ໂດຍຂໍເຊີນທຸກທ່ານກາບພະລັດຕະນະໄຕນຳກັນເນາະ. ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ສະວາຄາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ສາທຸ. ໂດຍ ຂອບໃຈເອື້ອຍ ສີສົມພອນເນາະເຈົ້າ. ກາບພະລັດຕະນະໄຕເປັນພາສາລາວເນາະ, ເຊັ່ນຂໍກາບພະລັດຕະນະໄຕເປັນພາສາລາວເຈົ້າ. ຂໍນອບນ້ອມແດ່ພະຜູ້ມີພະພາກເຈົ້າ ລົງປິດໄມ, ພະອົງນັ້ນເຊິ່ງເປັນຜູ້ໄກຈາກກິເລດ, ຕັດສະຮູ້ຊອບໄດ້ໂດຍພະອົງເອງ. ພະຜູ້ມີພະພາກເຈົ້າເປັນພະອໍລະຫັນ, ດັບໄຟກິເລດ, ໄຟທຸກທັງສິ້ນ, ຕັດສະຮູ້ຊອບໄດ້ໂດຍພະອົງເອງ. ຂ້າພະເຈົ້າຂໍອະພິວາດພະຜູ້ມີພະພາກເຈົ້າ, ຜູ້ຮູ້, ຜູ້ຕື່ນ, ຜູ້ເບີກບານ. ພະທຳເປັນຄຳທີ່ພະຜູ້ມີພະພາກເຈົ້າຕັດໄວ້ດີແລ້ວ. ຂ້າພະເຈົ້າຂໍນະມັດສະການພະທຳ. ພະສົງສາວົກຂອງພະຜູ້ມີພະພາກເຈົ້າເປັນຜູ້ປະຕິບັດດີແລ້ວ. ຂ້າພະເຈົ້າຂໍນອບນ້ອມແດ່ພະສົງ. ສາທຸ ສາທຸ. ອັນມື້ນີ້ກໍເປັນອັນສົນທະນາທຳຕາມການເປັນພາສາລາວ. ມື້ນີ້ເປັນວັນທີ 10 ເນາະເຈົ້າ, ວັນທີ 10 ເດືອນ 5 ປີ 2026 ເຈົ້າ. ເຮົາກໍເມື່ອອາທິດທີ່ແລ້ວນີ້ເຮົາຍັງລົມກັນເລື່ອງ ລະມື້ນີ້ຫັ້ນເຮົາຈະມີ ຢາກມີຄຳຖາມກ່ຽວກັບ ຄືເຮົາຈະຟັງທີ່ຈະສະສົມໄປກິດສຸດທ້າຍແລ້ວ, ແຕ່ວ່າອັນນ້ອງພົງມີຄຳຖາມອັນທີ່ອັນຈະຖາມທີ່ວ່າກ່ຽວກັບກິດສຸດທ້າຍນະເຈົ້າ. ນ້ອງພົງຖາມເລີຍໄດ້ບໍ່ນ້ອງ? ເອື້ອຍບໍ່ຈື່ເປັນຄຳຖາມນະເຈົ້າ. ໂດຍ ກາບສະບາຍດີທ່ານອາຈານ ແລະ ເຈົ້າ ກາບສະບາຍດີທຸກໆທ່ານ. ໂດຍ ສືບເນື່ອງຈາກປະເດັນທີ່ວ່າເຮົາໄດ້ສົນທະນາກັນມາຫຼາຍອາທິດເນາະ, ກໍຄືການສະສົມໄປຍັງກິດສຸດທ້າຍ ກໍຄືການສະສົມໄປໃນຂັນທະສັນດານນັ້ນແຫຼະເນາະ, ບໍ່ວ່າຈະເປັນການສະສົມຂອງທຳມະທີ່ເປັນຝ່າຍກຸສົນ ແລະ ການສະສົມທຳມະທີ່ເປັນຝ່າຍອະກຸສົນ. ໂດຍ ກໍເລີຍໄດ້ສົນທະນາເພີ່ມເຕີມນຳເອື້ອຍທອງເສັງ ກ່ຽວກັບປະເດັນດັ່ງກ່າວ. ຂ້ານ້ອຍເຂົ້າໃຈວ່າ ຄືເຮົາໄດ້ລົມກັນເນາະວ່າການຕາຍກໍມີຫຼາຍລະດັບເນາະ, ບໍ່ວ່າຈະເປັນການຕາຍທຸກຂະນະ ດັ່ງທີ່ທ່ານອາຈານ ແລະ ເອື້ອຍແມວເຄີຍໄດ້ກ່າວໄວ້ເນາະ, ເຊິ່ງເອີ້ນວ່າຂະນິກະມໍລະນະ, ແລ້ວກໍມີການຕາຍຈາກຄົນນີ້ໄປສູ່ຄົນໜ້າ, ບຸກຄົນນີ້ໄປສູ່ບຸກຄົນໜ້າ, ເຊິ່ງເລີ່ມຕັ້ງແຕ່ຈິດນຳເກີດເນາະ, ພາສາບາລີກໍຄືປະຕິສົນທິຈິດ, ສືບຕໍ່ໄປເລື້ອຍໆ ຈົນໄປຮອດຈິດຂະນະສຸດທ້າຍຂອງບຸກຄົນນີ້ ຂອງຊາດນີ້ ກໍຄືຈຸຕິຈິດ, ຈິດຕາຍເນາະ. ໂດຍ ເຊິ່ງກໍຄືເປັນການຕາຍແບບສົມມຸດເນາະ, ເພາະວ່າຫຼັງຈາກຈິດທີ່ວ່າຕາຍເກີດຂຶ້ນແລ້ວ, ຈິດນຳເກີດກໍເກີດຂຶ້ນທັນທີພຽງໜຶ່ງຂະນະຈິດດຽວ, ແຕ່ວ່າເປັນບຸກຄົນໃໝ່, ບຸກຄົນນີ້ຊາດນີ້ກໍໄດ້ສິ້ນໄປແລ້ວເນາະ. ໂດຍ ສືບເນື່ອງມາຈາກປະເດັນທີ່ເຮົາລົມກັນ ກໍຄືການສະສົມທຳມະຝ່າຍຕ່າງໆ ຈົນໄປຮອດຈິດສຸດທ້າຍນັ້ນ ກໍຄືການເກີດຂຶ້ນຕິດຕໍ່ກັນຂອງຈິດທຸກໆຂະນະ ໂດຍບໍ່ໄດ້ຂາດສາຍເນາະ. ນັບຕັ້ງແຕ່ປະຕິສົນທິຈິດເກີດ ກໍຄືຈິດນຳເກີດ, ຈິດຂະນະຕໍ່ໄປກໍຄືພະວັງຄະຈິດທີ່ ຫຼືວ່າຊື່ວ່າຈິດທີ່ດຳລົງພົບຊາດ, ຮັກສາພົບຊາດເນາະ ໄປເລື້ອຍໆ. ຫຼັງຈາກນັ້ນກໍມີຈິດເຫັນ, ຈິດໄດ້ຍິນ, ໄດ້ກິ່ນ, ລິ້ມລົດ, ກະທົບສຳຜັດ ແລະກະນຶກຄິດເກີດຂຶ້ນທາງໃຈ. ການເກີດຂຶ້ນຕິດຕໍ່ກັນຂອງຈິດ ເພິ່ນກໍເອີ້ນວ່າເປັນວິຖີຈິດເນາະ. ໂດຍ ເຊິ່ງມີວິຖີທາງທະວານທັງຫ້າ ກໍຄືຕາ, ຫູ, ຈະມູກ, ລີ້ນ, ກາຍເນາະ, ແລ້ວກະອີກວິຖີໜຶ່ງເປັນວິຖີທາງໃຈເນາະ, ກໍເກີດຂຶ້ນຕິດຕໍ່ກັນ ຕິດຕໍ່ກັນຕະຫຼອດເວລາ. ຈິດເຫັນເກີດຂຶ້ນປັບ ຫຼັງຈາກນັ້ນກໍຈະເປັນກຸສົນ ຫຼືວ່າອະກຸສົນ ເຊິ່ງເພິ່ນເອີ້ນວ່າສະວະນະເນາະ, ເກີດຂຶ້ນ ບໍ່ໄດ້ເກີດແຕ່ເທື່ອດຽວ ຄືດັ່ງທີ່ທ່ານອາຈານເຄີຍໄດ້ອະທິບາຍ, ແຕ່ເກີດຂຶ້ນເຈັດຂະນະ ພ້ອມທີ່ຈະສົ່ງຜົນພົບຊາດນີ້, ພົບຊາດໜ້າ ແລ້ວກໍພົບຊາດຕໍ່ໆໄປ ຈົນກວ່າຈະເຂົ້າພະນິບພານ. ຄຳຖາມຂອງຂ້ານ້ອຍກໍຄືວ່າ ຫຼັງຈາກວິຖີຈິດດັ່ງກ່າວເກີດຂຶ້ນຕິດຕໍ່ກັນພາຍໃນພົບຊາດນີ້ ສະສົມກຸສົນແດ່ ອະກຸສົນເປັນສ່ວນຫຼາຍ ກຸສົນເປັນສ່ວນໜ້ອຍ ສະສົມ ສະສົມ ສະສົມໄປ ຈົນກວ່າໄປຮອດວິຖີຈິດສຸດທ້າຍ ທີ່ມີຊື່ວ່າ ມໍລະນະສັນນາວິຖີເນາະ ເປັນວິຖີຈິດທີ່ກ່ອນໃກ້ຊິຕາຍເນາະ. ເທົ່າທີ່ຂ້ານ້ອຍພໍເຂົ້າໃຈໄດ້ກໍຄືວ່າ ຈິດທຸກໆດວງກໍຍ່ອມຮູ້ສິ່ງໃດສິ່ງໜຶ່ງ ແລະ ສິ່ງທີ່ຈິດຮູ້ນັ້ນກໍເພິ່ນກໍເອີ້ນວ່າອາລົມເນາະ. ໂດຍ ເຊິ່ງວ່າຕົວຢ່າງວ່າວິຖີຈິດທາງການເຫັນກໍຈະຮູ້ສີຕ່າງໆ, ວິຖີຈິດທີ່ທາງການໄດ້ຍິນກໍຈະຮັບຮູ້ສຽງຕ່າງໆ. ສ່ວນວິຖີຈິດຂະນະໃກ້ຊິຕາຍນັ້ນ ກໍຈະມີອາລົມມາປາກົດເຊັ່ນກັນ, ເຊິ່ງເທົ່າທີ່ຂ້ານ້ອຍຮູ້ມາແມ່ນມີສາມອາລົມ, ອາລົມສາມຊະນິດດ້ວຍກັນເນາະ, ມີກຳມະອາລົມ ເຊິ່ງເປັນອາລົມທາງໃຈ, ກຳມະນິມິດອາລົມ ເຊິ່ງເປັນອາລົມທັງຫົກ ແລະກະຄະຕິນິມິດອາລົມ. ຂ້ານ້ອຍກໍຮູ້ພໍຄ່າວໆເນາະ ແຕ່ວ່າບໍ່ທັນເຂົ້າໃຈຫຼາຍ ກໍເລີຍຢາກສອບຖາມອາຈານເພີ່ມເຕີມ ເພື່ອທີ່ຈະເປັນການສືບເນື່ອງວ່າເຮົາສະສົມກຸສົນອະກຸສົນຕັ້ງແຕ່ເກີດມາ ແລ້ວສິ່ງທີ່ສະສົມເຫຼົ່ານັ້ນ ມັນສືບເນື່ອງກ່ຽວພັນກັນແນວໃດກັບອາລົມທີ່ຈະມາປາກົດຂະນະໃກ້ຕາຍເນາະ. ໂດຍ ແລ້ວອາລົມທີ່ມາປາກົດຂະນະທີ່ໃກ້ຕາຍນີ້ ສົ່ງຜົນແນວໃດກ່ຽວກັບພົບຊາດຕໍ່ໄປເນາະ. ກໍຂໍຄວາມເມດຕາ ຂໍຄວາມອະນຸເຄາະຈາກທ່ານອາຈານ ທີ່ຈະໄດ້ອະທິບາຍເພີ່ມເຕີມ ເພື່ອໃຫ້ພວກຂ້ານ້ອຍໄດ້ເຂົ້າໃຈເພີ່ມເຕີມ ເພື່ອໄດ້ເຫັນໂທດເຫັນໄພຂອງອະກຸສົນ, ໄດ້ເຂົ້າໃຈການປ່ຽນຖ່າຍພົບຊາດ, ໄດ້ເຂົ້າໃຈເພີ່ມເຕີມກ່ຽວກັບສັງສາລະວັດ ເຊິ່ງຍັງເກີດຂຶ້ນໂດຍບໍ່ຈົບບໍ່ສິ້ນຈັກເທື່ອ. ໂດຍ ມີປະມານສ່ຳນີ້ເນາະ, ຖ້າທ່ານໃດມີເລື່ອງໃດເພີ່ມເຕີມກໍເຊີນເລີຍເຈົ້າ. ຂອບໃຈ. ເອົາທີລະເລື່ອງກ່ອນ ຫຼືວ່າເພິ່ນຊິຖາມໂຮມກັນຕອນນີ້ເລີຍກໍໄດ້ ຫຼືວ່າຊິສະແດງຄວາມເຂົ້າໃຈໃນສະພາບທຳສູ່ກັນ ມາແບ່ງມາປັນກັນກໍໄດ້. ວ່າຈັ່ງໃດ ຄັນມີຫຍັງທີ່ຖາມເພີ່ມເຕີມກ່ຽວກັບປະເດັນທີ່ທ່ານພົງເພິ່ນຖາມນີ້ກໍໄດ້ ວ່າຊິໄດ້ປະມວນມາເວົ້າສູ່ກັນຟັງ. ໂດຍ ມີທ່ານອື່ນມີຄວາມເຫັນທີ່ກັບທີ່ນ້ອງພົງຖາມບໍ່ເຈົ້າ? ຂໍໂອກາດຄັບທ່ານອາຈານຄັບ ທີ່ນ້ອງພົງກ່າວກະ ຜົມກໍຂໍອະນຸຍາດຖາມເພີ່ມເຕີມຄັບອາຈານ ກໍຄືກໍລະນີວ່າ ຄັບຜົມ ທີ່ເຮົາເຄີຍຊິໄດ້ຍິນຟັງຢູ່ດຸໆ ຢູ່ດຸໆເນາະຄັບ ວ່າຈິດເດີມ ຈິດຕົ້ນ ຫຼືວ່າຈິດແຕ່ກ່ອນນີ້ ຈິດແຕ່ກ່ອນນີ້ ເໝືອນເປັນຈິດເໝືອນບໍລິສຸດຢູ່ ຫຍັງຢູ່ນີ້ ມັນຢູ່ໃນທີ່ບອກວ່າເປັນຈິດເດີມ ຫຼືຈິດຕົ້ນນີ້ ມັນໝາຍເຖິງວ່າຈິດທີ່ມີ ຫຼັງຈາກທີ່ມີເກີດຈຸຕິ ແລ້ວກະມາປະຕິສົນທິ ແລ້ວເຂົ້າສູ່ພະວັງນີ້ ແມ່ນບໍ່ຄັບ ທີ່ເຮົາກ່າວກັນຢູ່ດຸໆວ່າຈິດເດີມປະພັດສອນ ຫຼືວ່າຈິດເດີມເປັນຈິດຕົ້ນນະຄັບ? ກໍຂໍອະນຸຍາດລວມກັບຄຳຖາມຂອງນ້ອງພົງໄປນຳຄັບ. ຂອບຄຸນຄັບຜົມ. ຄັບ ມີອີກບໍ່? ຄັນມີກະມາລວມໆກັນເລີຍ. ກາບທ່ານອາຈານ ເຊີນທ່ານນັ້ນເອື້ອຍ. ກາບທ່ານອາຈານຄັບ ເພາະວ່າຄຳຖາມຂອງນ້ອງພົງເນາະ ທີ່ເພິ່ນເກລີ່ນມາກະ ໂອ້ ເຮົາກະໄດ້ຄວາມຮູ້ນຳເພີ່ມຂຶ້ນຫຼາຍຢູ່ຄືກັນ ກະຄ່ອນຂ້າງລະອຽດອ່ອນເນາະ ມື້ນີ້ກະຊິຄ່ອນຂ້າງຍາວຢູ່ ກະຄິດວ່າສິ່ງທີ່ນ້ອງພົງເພິ່ນສອບຖາມນະ ກະເປັນສິ່ງທີ່ພວກເຮົາກະຄືຊິໄດ້ຟັງທ່ານອາຈານດ້ວຍໃຈຈົດຈ່ອຢູ່ ເພິ່ນຖາມໄດ້ລະອຽດດີຫຼາຍ ອັນນີ້ກາບອະນຸໂມທະນານຳນ້ອງພົງນຳອີກເທື່ອໜຶ່ງເຈົ້າ. ກະກາບ ຄົງຊິກາບລຽນເຊີນທ່ານອາຈານເລີຍເນາະ ນ້ອງເສັງເນາະ ເຊີນນ້ອງເສັງເຈົ້າ. ໂດຍ ເຊີນທ່ານອາຈານເລີຍ ເພາະວ່າຂ້ານ້ອຍກະຕັ້ງຕາຖ້າຟັງຢູ່ເຈົ້າ. ຜູ້ອື່ນກໍຄືຊິຄືກັນເນາະ. ຂໍເຊີນທ່ານອາຈານເລີຍເຈົ້າ ກາບໃຫ້ຄວາມເມດຕາໃຫ້ພວກເຮົາເລີຍເຈົ້າ. ໂອ້ ຈະແມ່ນດີຫຼາຍ ອະນຸໂມທະນາສາທຸນຳສູ່ຜູ້ສູ່ຄົນເດີ. ທ່ານພົງກໍດີ ທ່ານກຸດຈີກໍດີ ທ່ານນາງສາຄອນກໍດີ ແລ້ວກະທ່ານນາງທອງເສັງກໍດີ ສູ່ຜູ້ສູ່ຄົນ. ເຮົາເວົ້າກັນມື້ກີ້ນີ້ ທີ່ເອີ້ນວ່າມໍລະນະສັນນະວິຖີ ຫຼືວ່າເປັນອາສັນນະກຳນະ. ເຮົາມາເວົ້າຊື່ຊະກ່ອນ ມໍລະນະແປວ່າຕາຍ ສັນນະ ສັນນະກໍແປວ່າໃກ້ ວິຖີກໍວ່າການເກີດຂຶ້ນຂອງຈິດ ມາໂຮມກັນເຂົ້າແລ້ວກໍວ່າການເກີດຂຶ້ນຂອງຈິດໃກ້ຊິຕາຍ. ອັນນີ້ເດ້ ອັນຊິນຳໄປສູ່ການເກີດຈັ່ງໃດ? ຄຳວ່າເກີດ ເກີດຕໍ່ຈາກພົບນີ້ ຊາດນີ້ຈັ່ງໃດນະ? ໃນປະເດັນທີ່ທ່ານພົງເພິ່ນຕັ້ງຂຶ້ນມາ ແຕ່ລະມື້ນີ້ ເອົາໂຕເຮົານີ້ ຕາມຄວາມເປັນຈິງ ຕາມສົມມຸດ ຄືຈິງພາຍນອກນີ້ ແລ້ວກໍເປັນໂຕເຮົານີ້ແຫຼະ ໂຕເຮົາ ໂຕທ່ານນະ ໂຕຂ້ານ້ອຍ ໂຕຂ້ານ້ອຍ ໂຕທ່ານທັງຫຼາຍ ຄືທຸກໆຄົນ. ອັນນີ້ກະເປັນເຮົາເນາະ ເປັນຂອງເຮົາ ເປັນຕົວຕົນຂອງເຮົາ. ອັນນີ້ເປັນຄວາມຈິງພາຍນອກ ເປັນຄວາມຈິງທີ່ ແມ່ນຄວາມຈິງບໍ່? ກະແມ່ນ. ເພິ່ນວ່າຄວາມຈິງໂດຍສົມມຸດ ແຕ່ເກີດມາ ຮູ້ຄວາມມາ ເພິ່ນກະສອນເຮົາຈັ່ງຊີ້ ກະບໍ່ຜິດດອກ ມັນກະຖືກຕາມສົມມຸດນັ້ນແຫຼະ. ບັດທີນີ້ ເຮົາເຮັດອີ່ຫຍັງກະດ້ວຍຄວາມເປັນເຮົາເດ ເຮົາເຫັນກະເປັນເຮົາເຫັນ ເຮົາໄດ້ຍິນກະເປັນເຮົານີ້ລະໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ຄັນບໍ່ແມ່ນເຮົາ ຈະເປັນຜູ້ໃດ? ຄັນແມ່ນຂ້ານ້ອຍເຫັນ ກະເປັນຂ້ານ້ອຍນີ້ແຫຼະທີ່ເຫັນ ອັນທ່ານທັງຫຼາຍເຫັນ ກະເປັນທ່ານທັງຫຼາຍເຫັນ ເປັນຈັ່ງຊີ້ເດ. ບັດນີ້ຄັນເຫັນແລ້ວນີ້ ເຫັນແລ້ວເກີດຄວາມຢາກໄດ້ຂຶ້ນ ໃນຂະນະທີ່ເຫັນບໍ່ທັນຢາກໄດ້ດອກ ເຫັນເປັນເຫັນຊື່ໆເດ້. ສິ່ງທີ່ປາກົດໃຫ້ເຫັນກໍເປັນພຽງສິ່ງທີ່ປາກົດໃຫ້ເຫັນເທົ່ານັ້ນ ແຕ່ວ່າຫຼັງຈາກເຫັນແລ້ວນັ້ນ ຈິດມັນເກີດຂຶ້ນດັບໄປ ຄືຈິດມາຮັບຕໍ່ໄປນັ້ນ ເກີດຂຶ້ນດັບໄປ ດັບໄປແລ້ວກໍມີຈິດຊິພິຈາລະນາອາລົມເກີດຂຶ້ນຕໍ່ ເກີດຂຶ້ນແລ້ວກໍດັບໄປ ເກີດຂຶ້ນດັບໄປແລ້ວກໍຊິມີຈິດພິຈາລະນາອາລົມເກີດຂຶ້ນແລ້ວກໍດັບໄປ. ກໍສະແດງວ່າຫຼັງຈາກເຮົາເຫັນ ເຮົາໄດ້ຍິນ ເຮົາໄດ້ກິ່ນ ລິ້ມລົດ ຖືກຕ້ອງສຳຜັດນັ້ນນີ້ ເກີດດັບສາມຂະນະຈິດແລ້ວເດ້. ຄັນແມ່ນອັນຮູບເປັນທີ່ໜ້າພໍໃຈ ເປັນທີ່ໜ້າຍິນດີ ເຮົາກໍຢາກໄດ້ເດ້ ຢາກໄດ້ ຕິດຂ້ອງ ຕ້ອງການ. ອັນນີ້ເພິ່ນວ່າຄວາມຢາກໄດ້ ອັນນີ້ເພິ່ນວ່າໂລພະ ເປັນພາສາທຳມະ ກໍເປັນຊື່ທຳມະນັ້ນແຫຼະ ເປັນໂລພະ. ຖ້າມັນເກີດກັບຈິດ ເພິ່ນກໍເອີ້ນວ່າເຈຕະສິກ. ຄຳວ່າເຈຕະສິກກໍແປວ່າເກີດກັບຈິດ ພາສາເຮົາແປວ່າເກີດກັບຈິດ ເກີດຂຶ້ນເດ້. ບັດນີ້ຄັນແມ່ນອັນຮູບ ຫຼືສຽງ ຫຼືກິ່ນ ຫຼືລົດ ຫຼືສິ່ງກະທົບສຳຜັດທາງກາຍ ບໍ່ດີຫວາ ບໍ່ມັກ ຄວາມບໍ່ພໍໃຈ ຄວາມຫງຸດຫງິດກໍເກີດເດ້ ກໍເກີດຂຶ້ນມາ. ຫຼືວ່າເຮົາເຫັນ ເຮົາໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງສຳຜັດ ຫຼືນຶກຄິດກໍຕາມ ເກີດຄວາມຫຼົງໄຫຼ ເກີດຄວາມອັນງົມງາຍຂຶ້ນມາ ບໍ່ຮູ້ຕາມຄວາມເປັນຈິງ ອັນນັ້ນກໍເກີດຂຶ້ນ. ອັນມັນເກີດຂຶ້ນນີ້ນີ້ ມັນຊິເກີດຊ້ຳໆກັນ ຊ້ຳກັນໃນຂະນະຈິດທີໜຶ່ງ ເກີດຂຶ້ນ ດັບໄປ ກໍສະສົມໃນຈິດຂະນະທີໜຶ່ງນັ້ນແຫຼະ ແລ້ວກໍສືບຕໍ່ໄປໃນຂະນະຈິດທີສອງ ອາລົມອັນເກົ່າຫັ້ນແຫຼະ ຄືຢາກໄດ້ກໍເປັນໂລພະກໍສະສົມເດ້ ບໍ່ຢາກໄດ້ກໍໂທສະກໍສະສົມເດ້ ຫຼືບໍ່ຮູ້ຕາມຄວາມເປັນຈິງກໍໂມຫະສະສົມເດ້ ຫຼືວ່າຮູ້ຕາມຄວາມເປັນຈິງວ່າ ອໍ ອັນນີ້ເປັນສະພາບທຳຊື່ໆ ເປັນສິ່ງທີ່ປາກົດຂຶ້ນແລ້ວກໍດັບໄປ ເພິ່ນເອີ້ນວ່າຄວາມເຂົ້າໃຈຖືກ ກໍສະສົມໃນຈິດໃນຂະນະທີໜຶ່ງ ດັບໄປແລ້ວກໍສືບຕໍ່ໄປໃນຂະນະຈິດທີສອງເດ້ ສະສົມໃນຂະນະຈິດທີສອງ ຂະນະຈິດທີສອງເກີດຂຶ້ນດັບໄປ ສະສົມໃນຂະນະຈິດທີສາມ ກໍສືບຕໍ່ກັນໄປຈັ່ງຊີ້ ສະສົມສືບຕໍ່ກັນໄປ ສົ່ງກັນໄປ ສົ່ງກັນໄປເດ້ ຈົນຮອດເຈັດເທື່ອ. ອັນນີ້ການທີ່ຈິດເກີດຂຶ້ນສືບຕໍ່ ແລ້ວກະສົ່ງຕໍ່ກັນໄປ ເພິ່ນເອີ້ນວ່າສະວະນະຈິດເດ້ ພາສາບາລີເພິ່ນເອີ້ນສະວະນະຈິດ ຈິດທີ່ແລ່ນໄປ ຫຼືວ່ານຳໄປໃນອາລົມນັ້ນນະ ຊ້ຳໆກັນ ເປັນການສະສົມໃນໃຈເດ້ ໃນຈິດເດ້. ອັນນີ້ຄັນເປັນໂລພະ ກະໂລພະນັ້ນລະເຂັ້ມຂຸ້ນຂຶ້ນແລ້ວ ຄັນເປັນໂທສະ ຫຼືໂມຫະກໍດີ ຫຼືປັນຍາກໍດີ ກໍສະສົມໃນຈິດນັ້ນແຫຼະນະ. ໃນສ່ວນທີ່ບໍ່ດີ ເພິ່ນເອີ້ນວ່າສິ່ງເສົ້າໝອງຂອງຈິດ ເອີ້ນວ່າອະກຸສົນ ຫຼືວ່າກິເລດ. ໃນສ່ວນທີ່ດີ ເພິ່ນກໍເອີ້ນວ່າເປັນສິ່ງທີ່ດີງາມເກີດກັບຈິດ ເອີ້ນວ່າໂສພະນະ ໂສພະນະແປວ່າດີງາມເກີດກັບຈິດ ສະສົມໃນຈິດໃນສອງຝ່າຍນີ້ເດີ. ບັດທີນີ້ ການສະສົມຈັ່ງຊີ້ນີ້ ແຕ່ລະມື້ເດ້ ມັນເກີດຂຶ້ນແລ້ວ ຄັນເຮົາຊອບ ເຮົາຢາກໄດ້ກໍດີ ເຮົາກະເຮັດຈັ່ງໃດລະ? ທາງກາຍເຮົາກະກະທຳການຕ່າງໆເດ້ ຫຼືທາງປາກເຮົາ ເຮົາກໍເວົ້າເພື່ອຊິໃຫ້ໄດ້ຂອງນັ້ນມາເດ້ ໂດຍໃຈທີ່ຕິດຂ້ອງຫັ້ນແຫຼະ. ບັດທີນີ້ ຄັນບໍ່ດີ ທັງຄຽດລະ ບໍ່ພໍໃຈລະ ເຮົາກໍເວົ້າເດ້ ຫຼືວ່າທາງກາຍເຮົາກະກະທຳການຕ່າງໆເດ້. ອັນຄຽດກໍດີ ຫຼືວ່າຢາກໄດ້ກໍດີ ມັນກໍເປັນເຮົາເດ້. ທີ່ມັນເປັນເຮົານັ້ນກໍເພາະວ່າມີອັນຄວາມບໍ່ຮູ້ເກີດນຳເດ້ ມີໂມຫະເກີດນຳ ກໍສະສົມກັນໄປຈັ່ງຊີ້. ການທີ່ເຮົາອັນເຮັດສິ່ງຕ່າງໆ ສະແດງອອກມາທາງກາຍກໍດີ ທາງວາຈາກໍດີ ປະກອບດ້ວຍເຈດຕະນາທີ່ເປັນໄປກັບອັນອະກຸສົນທີ່ເກີດກັບຈິດນະ ອັນນັ້ນເພິ່ນເອີ້ນວ່າເປັນການກະທຳກຳເດ້ ເປັນອະກຸສົນລະກຳຕົວະ. ອະກຸສົນລະກຳອັນນີ້ມັນກໍສະສົມໃນຈິດນັ້ນແຫຼະ. ມື້ນີ້ເຮົາເຫັນ ເຮົາໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ກໍດ້ວຍຄວາມເປັນເຮົາ ດ້ວຍຄວາມຕິດຂ້ອງ ເບິດມື້ເບິດເວັນ. ມື້ວານນີ້ກໍຄືກັນ ມື້ກ່ອນກໍຄືກັນ ເດືອນກ່ອນກໍຄືກັນ ກໍເປັນໄປດ້ວຍຄວາມເປັນເຮົາ ຂອງເຮົາ ຕົວຕົນຂອງເຮົານີ້ແຫຼະ. ເຮົາໄດ້ກໍເປັນເຮົານີ້ແຫຼະ ຜູ້ໃດລະຊິໄດ້ ຄັນບໍ່ແມ່ນເຮົາໄດ້. ເຮົາເສຍກໍເປັນເຮົານີ້ແຫຼະທີ່ເສຍ ເຮົາດີໃຈກໍເປັນເຮົາ ພໍໃຈກໍເປັນເຮົາ ບໍ່ພໍໃຈກໍເປັນເຮົາ ເສຍໃຈກໍເປັນເຮົາເດ້ ທຸກກໍເປັນເຮົາ ສຸກກໍເປັນເຮົາໝົດ. ເນຍ ກໍສະສົມໃນຈິດຈັ່ງຊີ້ເດ້ ເຜົາໃຈເຮົາຕະຫຼອດ ດ້ວຍຄວາມເປັນເຮົານີ້ແຫຼະ. ອັນນີ້ມັນກໍສະສົມ ສະສົມໃນສະວະນະຈິດທີ່ຂ້ານ້ອຍວ່ານັ້ນແຫຼະ. ການທີ່ຄືບຄານໄປໃນຈິດຂະນະໜຶ່ງ ສະສົມຄືບຄານໄປໃນຈິດຂະນະສອງ ຂະນະສາມ ຂະນະສີ່ ຂະນະຫ້າ ຕໍ່ໆກັນໄປນີ້ ເພິ່ນວ່າສະວະນະຈິດ. ຈິດມັນແລ່ນໄປຕາມອະກຸສົນນັ້ນເດ ສະສົມນັ້ນເດ. ບັດກ່ອນຊິຕາຍລະ ກ່ອນຊິຕາຍນີ້ ອະກຸສົນຕ່າງໆ ມັນກໍຊິມາປາກົດເດ ມາປາກົດ. ບັດຕາຍແລ້ວນີ້ ກໍໄດ້ຜົນຂອງອະກຸສົນອັນນັ້ນນີ້ ເພິ່ນວ່າອະກຸສົນວິບາກ ວິບາກ ມັນກໍຊິນຳໄປສູ່ການເກີດຕໍ່ຈາກຊາດນີ້ ການຕໍ່ຈາກຊາດນີ້ເພິ່ນວ່າປະຕິສົນທິ ປະຕິສົນທິໃນຊາດຕໍ່ໄປ. ອັນນີ້ກໍຊິນຳໄປສູ່ໃສ? ກໍນຳໄປສູ່ໝ່ອງທີ່ບໍ່ມີຄວາມຈະເລີນ ໃນພົບທີ່ບໍ່ມີຄວາມຈະເລີນ ກໍໃນກາມະພົບນີ້ແຫຼະ. ບໍ່ມີຄວາມຈະເລີນຄືໝ່ອງໃດລະ? ກໍຄືເກີດເປັນສັດນະລົກ ເກີດເປັນສັດຕິລະສານ ເກີດເປັນເປດ ກໍເປັນອະສຸລະກາຍ ຈັ່ງຊີ້ເດ. ໃນສ່ວນທີ່ເປັນກຸສົນລະ? ສ່ວນທີ່ເປັນກຸສົນທີ່ເຮົາໃຫ້ທານແດ່ ມີຈິດເມດຕາກະລຸນາແດ່ ຫຼືວ່າເອື້ອເຟື້ອຊ່ອຍເຫຼືອເຈືອຈານຜູ້ອື່ນແດ່ ຫຼືວ່າເຄົາລົບນົບໄຫວ້ຜູ້ທີ່ຄວນເຄົາລົບນົບໄຫວ້ແດ່ ຫຼືວ່າໄດ້ການຟັງທຳ ຫຼືໄດ້ການງົດເວັ້ນຈາກການບຽດບຽນ ຈາກການທຳລາຍບຸກຄົນອື່ນ ຂອງລັກຂອງບຸກຄົນອື່ນ ເປັນການງົດເວັ້ນ ອັນນັ້ນເປັນໄປໃນທາງດີງາມເດ້ ທາງກາຍທີ່ດີງາມ ທາງວາຈາທີ່ດີງາມ ອັນນີ້ກໍເປັນກຸສົນເດ້. ກຸສົນອັນນີ້ນີ້ ດ້ວຍອະກຸສົນວິບາກນັ້ນ ມັນກໍຊິນຳໄປສູ່ການເກີດໃນທີ່ດີ ກໍໃນກາມະພົບນີ້ແຫຼະ ເກີດເປັນຄົນ ຫຼືເກີດເປັນເທວະດາໃນຫົກຊັ້ນ ຊັ້ນໃດຊັ້ນໜຶ່ງ ອັນນີ້ກໍເປັນຈັ່ງຊີ້. ບັດທີນີ້ເຮົາເຄີຍຄຸຍກັນວ່າ ເຮົາເຄີຍລົມກັນວ່າ ແມ່ນເຮົາສະສົມອີ່ຫຍັງຫຼາຍ ກໍສ່ຳເໝືອນກັບຕົ້ນໄມ້ ຕົ້ນໄມ້ມັນເດີງ ຕົ້ນໄມ້ນີ້ມັນເອນໄປທາງໃດ ເອນໄປທາງໃດຫຼາຍ ຕອນມັນລົ້ມນະ ມັນກໍຊິລົ້ມໄປທາງນັ້ນແຫຼະ. ກໍມີຄືກັນໃນກໍລະນີຊຶ່ງມັນອາດຊິມີແນວດີດກັບໄປອີກທາງໜຶ່ງ ແຕ່ອັນນັ້ນກໍໜ້ອຍຫຼາຍ ແຕ່ວ່າສ່ວນໃຫຍ່ແລ້ວນີ້ ມັນຊິເນີງໄປໃນທາງທີ່ມັນມີນ້ຳໜັກອຽງໄປນັ້ນແຫຼະ ກໍລົ້ມໄປທາງນັ້ນແຫຼະ. ອັນທີ່ຂ້ານ້ອຍເວົ້າມານີ້ກໍຄືວ່າ ໃນຂະນະໃກ້ຊິຕາຍ ເພິ່ນເອີ້ນວ່າ ມໍລະນາສັນນະວິຖີ ແປວ່າຈິດທີ່ເກີດຂຶ້ນນັ້ນນະ ເປັນຈິດໃກ້ຊິຕາຍ ກໍຄືຈຸຕິຈິດ. ຈຸຕິຈິດ ແປວ່າຈິດທີ່ເກີດຂຶ້ນແລ້ວກໍສິ້ນສຸດຄວາມເປັນບຸກຄົນນີ້ ຫຼືວ່າເປັນຈິດສຸດທ້າຍຂອງການເປັນມະນຸດໃນພົບນີ້. ອັນນີ້ແຫຼະທີ່ທ່ານພົງຖາມ. ຕອນນີ້ນີ້ແມ່ນອີ່ຫຍັງມາປາກົດ? ສິ່ງທີ່ປາກົດຕອນໃກ້ຊິຕາຍນີ້ ກ່ອນຈຸຕິຈິດຊິເກີດຂຶ້ນນີ້ ຈິດອັນນີ້ມາເກີດຂຶ້ນແລ້ວເປັນຈິດສຸດທ້າຍເດ້ ສຸດທ້າຍຈາກການເກີດເປັນຄົນໃນຊາດນີ້ເດ້ ເກີດຂຶ້ນເທື່ອດຽວເທົ່ານັ້ນແຫຼະ ກໍສິ້ນສຸດ. ປະຕິສົນທິຈິດໃນຊາດນີ້ກໍຄືກັນ ພວກເຮົາເກີດມານີ້ເກີດເທື່ອດຽວເດ້ ປະຕິສົນທິເກີດຂຶ້ນ ເກີດເທື່ອດຽວ ປະຕິສົນທິເກີດຂຶ້ນແລ້ວກໍດັບໄປ. ຕອນນັ້ນມາກໍຊິມີອັນພະວັງຄະຈິດ. ຄຳວ່າພະວັງຄະຈິດນີ້ແປວ່າຈິດດຳລົງພົບຊາດເກີດຂຶ້ນສືບຕໍ່ເດ້. ຈາກນັ້ນມານີ້ກໍຄັນມີຕາ ມີຫູ ຈະມູກ ລີ້ນ ກາຍ ໃຈແລ້ວ ອັນຄັນເຫັນເກີດຂຶ້ນ ອັນນັ້ນນີ້ ພະວັງຄະຈິດຕອນນັ້ນກໍບໍ່ເກີດເດ້ ກໍເປັນຈິດເຫັນເກີດ. ຄັນຈິດເຫັນເກີດຂຶ້ນແລ້ວກໍດັບໄປຈາກການເຫັນ. ຄັນຊິໄດ້ຍິນນັ້ນກໍມີພະວັງຄະຈິດຂ້າມ ອັນນີ້ກໍຄ່ອຍເວົ້າກັນ. ອັນນີ້ທີ່ທ່ານອັນກຸດຈີເພິ່ນຖາມນະ ພະວັງຄະຈິດອັນນີ້ເປັນຈິດທີ່ບໍ່ຮູ້ອາລົມຊາດນີ້ເດ້ ເປັນອັນວິບາກຈິດ ເປັນຈິດຮັກສາການດຳລົງພົບຊາດ. ຈິດອັນນີ້ເປັນຈິດຜ່ອງໃສ ເປັນຈິດທີ່ບໍ່ເສົ້າໝອງ ເພິ່ນເອີ້ນວ່າປະພັດສອນ. ແຕ່ວ່າຄັນຊິເສົ້າໝອງກໍເສົ້າໝອງດ້ວຍອັນໂລພະ ໂທສະ ແລະ ໂມຫະນະ ຈອນມາປະສົມເຂົ້າ ກໍຄືກັນກັບອັນນ້ຳທຳມະດານີ້ ນ້ຳໃສໆນີ້ແຫຼະ. ຄັນເອົານ້ຳສີແດງ ເອົາສີແດງມາໃສ່ ມັນກໍສີແດງ ແຕ່ວ່ານ້ຳນັ້ນກໍເປັນນ້ຳໃສນັ້ນແຫຼະ ແຕ່ວ່າສີກໍເປັນສີນັ້ນແຫຼະ ແຕ່ມັນປະສົມກັນເຂົ້າ. ເອົາສີດຳມາໃສ່ກໍເປັນສີດຳ ແຕ່ວ່າສີກໍເປັນສີນັ້ນແຫຼະ ນ້ຳກໍເປັນນ້ຳນັ້ນແຫຼະ ນ້ຳດັ້ງເດີມຂອງມັນ ມັນກໍເປັນສີໃສ. ອັນນີ້ເປັນເລື່ອງຂອງຈິດເດ້ ເອີ້ນວ່າຈິດປະພັດສອນ ໝາຍເຖິງພະວັງຄະຈິດ ຄືຈິດດັ້ງເດີມ. ອັນຢ່າງສະພາບທີ່ເຮົາເຫັນນີ້ ເຫັນກໍເປັນເຫັນເດ້ ມັນບໍ່ເປັນບາບເປັນບຸນເດ້. ຫຼືວ່າຈິດທີ່ເກີດຂຶ້ນດ້ວຍໂລພະ ຈິດນັ້ນກໍເປັນສະພາບຮູ້ ເປັນໃຫຍ່ເປັນປະທານໃນການຮູ້ ກໍຍັງເປັນປະພັດສອນຢູ່ເດ້. ແຕ່ວ່າອັນທີ່ເສົ້າໝອງ ອັນບໍ່ແມ່ນຈິດເດ້ ເສົ້າໝອງນັ້ນເປັນໂລພະເດ້ ຫຼືໂທສະເກີດ ເພາະເສົ້າໝອງ ເສົ້າໝອງອັນບໍ່ແມ່ນຈິດເດ້ ຈິດກໍຍັງປະພັດສອນຄືເກົ່ານັ້ນແຫຼະ. ກໍຄືກັນກັບເສື້ອຜ້າ ເສື້ອຜ້າ ເອົາຄວາມສົກກະປົກເກີດຂຶ້ນ ຄວາມສົກກະປົກກັບເສື້ອຜ້າຄົນລະຢ່າງກັນເດ້. ຄັນເອົາຄວາມສົກກະປົກອອກ ເຮົາຊັກອອກ ເສື້ອຜ້າກໍຄືເກົ່າ ກໍບໍລິສຸດ ກໍສະອາດ. ອັນນີ້ອັນເວົ້າເຖິງທ່ານພົງເດີ ເວົ້າເຖິງທ່ານກຸດຈີ. ອັນນີ້ເອີ້ນຈິດປະພັດສອນ ຄືພະວັງຄະຈິດ. ອັນນີ້ກໍຜ່ານໄປກ່ອນ ຂ້ານ້ອຍຈະໄປຕໍ່ທ່ານພົງ. ອັນໃນກໍລະນີຊຶ່ງຈິດສຸດທ້າຍ ຈິດສຸດທ້າຍນັ້ນນີ້ ກ່ອນຊິຕາຍ ມັນກໍຊິມີອາລົມ ອາລົມສຸດທ້າຍ ອາລົມຄືສິ່ງທີ່ຈິດຮູ້ນັ້ນແຫຼະ ທີ່ມາປາກົດ ວ່າຊັ້ນເຖາະ. ມາປາກົດອັນນີ້ນີ້ກໍຊິມີຢູ່ສາມຢ່າງເດີ ຢ່າງໃດຢ່າງໜຶ່ງ. ອັນໜຶ່ງເພິ່ນເອີ້ນວ່າກຳມາອາລົມ, ອາລົມຄືສິ່ງທີ່ຈິດຮູ້ທີ່ເປັນກຳເດ້, ເປັນກຳທີ່ເປັນກຸສົນລະກຳ ຫຼື ອະກຸສົນລະກຳ ທີ່ເຮົາເຮັດໄວ້ ມັນຊິມາປາກົດ. ອັນໝູ່ເຮົາເຈົ້າຂ້ອຍນີ້ ທ່ານກໍດີ ຂ້ານ້ອຍກໍດີນີ້ ສະສົມອີ່ຫຍັງໄວ້ລະ ຕາມທີ່ຂ້ານ້ອຍເວົ້າມາແຕ່ຕອນແລກຫັ້ນ ດ້ວຍຄວາມເປັນເຮົາຂອງເຮົາ ຕົວຕົນຂອງເຮົາ ໂລພະກໍເປັນເຮົາ ໂທສະກໍເປັນເຮົາ ໂມຫະກໍເປັນເຮົາ ໄດ້ເປັນອັນດຽວກັນກັບເຮົາ. ບັດເຮົາກໍເຮັດບາບເຮັດບຸນ ດ້ວຍຄວາມເປັນເຮົາຂອງເຮົາ ຕົວຕົນຂອງເຮົາ ອັນນີ້ແຫຼະ ກຳອັນນັ້ນມັນກໍຊິມາປາກົດກ່ອນເຮົາຊິຕາຍເດ້. ສົມມຸດວ່າເຮົາເຄີຍໃຫ້ທານ ມັນມາປາກົດຕອນນັ້ນ ກໍຊິມີລັກສະນະວ່າ ເຫັນການໃຫ້ທານ ໃນວ່າປາກົດ ຫຼືວ່າເຄີຍເຮັດບຸນເຮັດທານອີ່ຫຍັງ ກໍຊິມາປາກົດເດ້ ປາກົດວ່າຄືຈັ່ງເຮົາໄດ້ເຮັດນັ້ນແຫຼະນະ ຫຼືວ່າເຮົາຂ້າປູຂ້າປາ ຫຼືວ່າເຮັດບາບເຮັດກຳອັນໃດ ອັນກຳອັນນັ້ນມັນກໍຊິປາກົດໃຫ້ເຮົາເຫັນ ທີ່ເປັນສ່ວນເປັນຂອງອະກຸສົນ. ຕົກລົງວ່າເຮົາເຮັດອີ່ຫຍັງໄວ້ຫຼາຍລະ ກຳອັນນັ້ນນີ້ ສ່ຳວ່າສ່ຳກັນກັບວ່າສາຍໜັງຊ້ຳ ສາຍໜັງຊ້ຳປາກົດຂຶ້ນມາໃນຈິດທີ່ເປັນອາລົມໃຫ້ຮູ້ກ່ອນຕາຍນັ້ນນະ ເພິ່ນວ່າອາສັນນະກຳ ກຳຈວນຈຽນຊິຕາຍ ມັນມາປາກົດ. ອັນນີ້ເປັນກຳມາອາລົມ ຮູ້ກຳທີ່ເຮົາເຮັດນັ້ນມາປາກົດ. ອັນເຮົາສະສົມອີ່ຫຍັງໄວ້ຫຼາຍລະ ອະກຸສົນລະກຳ ຫຼື ກຸສົນລະກຳ ອັນນີ້ກໍຊັ່ງເອົາເອງເດີ. ອັນນັ້ນລະມັນມີກຳລັງ ມັນກໍຊິມາປາກົດເດ້ ມາປາກົດຕອນໃກ້ຊິຕາຍ. ຄັນອັນນີ້ບໍ່ປາກົດ ມັນກໍຊິມີອັນສັນຍະລັກຂອງການເຮັດບາບເຮັດກຳ ຫຼືວ່າເຮັດບຸນມາປາກົດເດ້. ເພິ່ນເອີ້ນວ່າອັນກຳມະນິມິດ ນິມິດແປວ່າເປັນເຄື່ອງໝາຍ ຫຼືເປັນສັນຍະລັກໃຫ້ເຮົາຮູ້. ເຮົາອາດຊິເຫັນຂອງຖວາຍພະ ເຮົາອາດຊິເຫັນວັດເຫັນວາອາຮາມ ທີ່ເຮົາໄປເຄີຍເຮັດບຸນເຮັດທານ ເຮົາອາດຊິເຫັນ ຫຼືອາດຊິໄດ້ຍິນສຽງ ຫຼືປາກົດສຽງ ເປັນການເທດກໍດີ ເປັນການສົນທະນາທຳກໍດີ ຫຼືວ່າເຮົາຊິເຫັນອັນມີດ ເຫັນຄ້ອນ ເຫັນໄຊ ເຫັນຈອບ ເຫັນສຽມ ທີ່ເຮົາໄປຂຸດປູ ຂຸດກົບ ຂຸດຂຽດ ອັນນີ້ເພິ່ນວ່າເປັນສັນຍະລັກແຫ່ງການອັນເຮັດບາບຫຼືເຮັດບຸນ. ເພິ່ນວ່າ ພາສາບາລີເພິ່ນວ່າກຳມະນິມິດ. ໃນສ່ວນກຸສົນກໍຄືກັນ ໃນສ່ວນກຸສົນເຮົາເຄີຍສ້າງນ້ຳທຳບຸນອີ່ຫຍັງ ກໍລັກສະນະອັນນັ້ນນີ້ມາເປັນສັນຍະລັກ ເປັນເຄື່ອງໝາຍຂອງການເຮັດບຸນເດ້ ຫຼືວ່າເປັນສັນຍະລັກ ເປັນເຄື່ອງໝາຍຂອງການເຮັດບາບມາປາກົດ. ບັດທີນີ້ມີອີກອັນໜຶ່ງ ເພິ່ນວ່າກຳມະຄະຕິ ຄະຕິແປວ່າທີ່ໄປເກີດເດ້ ເຈົ້າຊິໄປເກີດໃສລະບັດ. ຄັນອັນສອງອັນບໍ່ປາກົດເດ້ ອັນນີ້ມາປາກົດ ປາກົດເຫັນວ່າ ໂອ້ ເຫັນອັນໝ່ອງສວຍໆງາມໆ ເຫັນນາງຟ້າກໍດີ ເຫັນວິມານກໍດີ ໃນສິ່ງເຫຼົ່ານີ້ນີ້ ກໍຊິໄປເກີດເປັນເທວະດາ ເປັນໄປໃນສຸຄະຕິ ຫຼືວ່າເຫັນຜູ້ຍິງ ເຮົາຊິເຫັນເປັນຮູບຜູ້ຍິງ ເຫັນເປັນສະພາບຂອງການທີ່ເປັນທີ່ມາເກີດເປັນຄົນປາກົດ ຫຼືວ່າເຮົາເຫັນອັນປ່າໄມ້ ປ່າໄມ້ ທົ່ງຫຍ້າ ຫຼືວ່າເຫັນສະພາບທີ່ມັນມືດມິດເປັນຕາຢ້ານ ຫຼືວ່າເຫັນກອງໄຟ ຫຼືວ່າເຫັນສະພາບທີ່ມີຄວາມຫິວຄວາມໂຫຍເກີດຂຶ້ນ ອົດຢາກປາກແຫ້ງ ລັກສະນະຈັ່ງຊີ້ກໍຊິເປັນນິມິດໝາຍວ່າເຮົາ ຄັນແມ່ນຄວາມຮ້ອນຄືໄຟ ເຮົາກໍຊິໄປເກີດເປັນສັດນະລົກເດ້. ຄັນເຫັນທົ່ງຫຍ້າ ຫຼືວ່າເຫັນປ່າ ກໍໄປເກີດເປັນສັດເດ້. ຫຼືວ່າອົດຢາກຫິວໂຫຍຫຼາຍ ກໍຊິໄປເກີດເປັນເປດເດ້ ເປັນເປດ ເປັນອະສຸລະກາຍ. ອັນນີ້ເພິ່ນວ່າເປັນອັນຄະຕິ ກໍເປັນກຳມະຄະຕິນະ ກຳມະຄະຕິ ຄືວ່າອະກຸສົນລະກຳ ຫຼືກຸສົນລະກຳນັ້ນແຫຼະ ເປັນສິ່ງທີ່ມາປາກົດໃຫ້ເຫັນກ່ອນຕາຍ ເພື່ອຊິນຳໄປສູ່ການເກີດໃນທີ່ນັ້ນໆ. ອັນນີ້ທີ່ທ່ານພົງຖາມ ສາມຢ່າງນີ້ ຢ່າງໃດຢ່າງໜຶ່ງກໍຊິມາປາກົດກ່ອນທີ່ຈິດສຸດທ້າຍ ຄືຈຸຕິຈິດເກີດ ເພິ່ນວ່າອາສັນນະກຳ ອາສັນນະກຳ ກຳທີ່ມາປາກົດຈວນຈຽນຊິຕາຍ ຄືໃກ້ຊິຕາຍແລ້ວນະ. ໃນສ່ວນທີ່ເປັນກຸສົນ ດ້ວຍກຸສົນວິບາກ ກໍຊິນຳໄປສູ່ການເກີດໃນສຸຄະຕິ. ອະກຸສົນວິບາກ ກໍຕາມທີ່ຂ້ານ້ອຍເວົ້າໃຫ້ຟັງ ກໍນຳໄປສູ່ທຸຄະຕິ. ເຮົາສະສົມອີ່ຫຍັງໄວ້ຫຼາຍ ກໍຊິມາປາກົດ ມາເກີດໝ່ອງນີ້ ເກີດຂຶ້ນຕອນນີ້ ກ່ອນໃກ້ຊິຕາຍນີ້ ກໍເປັນຈັ່ງຊີ້. ເອີ້ນວ່າອັນ ມໍລະນາສັນນະວິຖີ ກໍຄືການເກີດຂຶ້ນຂອງຈິດກ່ອນຊິຕາຍ ກ່ອນຊິສິ້ນສຸດເປັນຄວາມເປັນບຸກຄົນນີ້ໃນພົບນີ້ຊາດນີ້. ບັດທີນີ້ອັນ ຕາມທີ່ເຮົາເຂົ້າໃຈກັນວ່າຈິດອອກຈາກຮ່າງ ຄັນເຮົາຕາຍ ຈິດອອກຈາກຮ່າງ ແລ້ວໄປເກີດ ມັນບໍ່ແມ່ນຈັ່ງຊັ້ນເດ້. ອັນຈຸຕິຈິດນີ້ບໍ່ແມ່ນຈິດອອກຈາກຮ່າງເດ້. ອັນຕອນເກີດ ພວກເຮົາເກີດນີ້ ເອີ້ນວ່າປະຕິສົນທິ ຄືສືບຕໍ່ມາຈາກຊາດທີ່ແລ້ວ. ປະຕິສົນທິຈິດເກີດຂຶ້ນເທື່ອດຽວ ຕາມທີ່ຂ້ານ້ອຍເວົ້າໃຫ້ຟັງ ເກີດຂຶ້ນແລ້ວມັນກໍດັບໄປ. ຈາກນັ້ນກໍພະວັງຄະຈິດ ດຳລົງພົບຊາດສືບຕໍ່ມາເລື້ອຍໆ. ຕໍ່ມາກໍມີຕາ ຫູ ຈະມູກ ລີ້ນ ກາຍ ໃຈ ສົມບູນແລ້ວນີ້ ມັນກໍຊິເຫັນ ໄດ້ຍິນ ໄດ້ກິ່ນ ລີ້ມລົດ ຖືກຕ້ອງ ສຳຜັດ ໄດ້ຄິດ ເກີດຂຶ້ນ ດັບໄປ ມີພະວັງຄະຈິດຂັນ ແຕ່ລະຢ່າງ ແຕ່ລະຢ່າງ. ອັນນີ້ກໍຊ່າງເຖາະ ເວົ້າໃຫ້ຟັງຊື່ໆ. ບັດທີນີ້ຈຸຕິຈິດເກີດຂຶ້ນນີ້ ເປັນຈິດສຸດທ້າຍ ເປັນຈິດສຸດທ້າຍຂອງເກີດມາໃນຊາດນີ້ເດ້ ຂອງການເກີດມາໃນຊາດນີ້ຂອງເຮົາເດ້ ກະດັບເທົ່ານັ້ນ ເປັນວ່າຈົບກັນເດີ. ແຕ່ວ່າສ່ວນທີ່ນຳໄປເກີດໃນພົບຕໍ່ໄປ ພົບກະຄືກຸສົນລະກຳ ອະກຸສົນລະກຳທີ່ມັນເກີດກ່ອນຕາຍນະ ມັນມາຈໍ່ຢູ່ໝ່ອງນີ້ ກຸສົນລະກຳ ອະກຸສົນລະກຳທີ່ເກີດຂຶ້ນກ່ອນຕາຍ ເມື່ອຈຸຕິຈິດເກີດຂຶ້ນດັບໄປແລ້ວນີ້ ດ້ວຍກຸສົນວິບາກ ຫຼື ອະກຸສົນວິບາກ ຈິດນັ້ນນະ ຈິດນັ້ນນະ ຊິປະກອບໄປດ້ວຍກຸສົນວິບາກ ຫຼື ອະກຸສົນວິບາກນັ້ນ ນຳໄປສູ່ການເກີດໃນພົບຕໍ່ໄປທັນທີເລີຍເດ້. ບໍ່ມີພະວັງຄະຈິດຂັ້ນເດ້ບາດ ເຫັນກັບໄດ້ຍິນນີ້ ມັນຍັງມີພະວັງຄະຂັ້ນ ໝາຍຄວາມວ່າຈິດດຳລົງພົບຊາດຂັ້ນ ອັນນີ້ຈິດດຳລົງພົບຊາດບໍ່ຂັ້ນເລີຍ ເພາະມັນສິ້ນສຸດຄວາມເປັນບຸກຄົນນີ້ ເປັນຈິດສຸດທ້າຍ ຄວາມເປັນບຸກຄົນນີ້ຈົບລົງ ບໍ່ມີພະວັງຄະຂັ້ນ. ຈຸຕິຈິດເກີດຂຶ້ນດັບໄປ ສິ້ນສຸດຄວາມເປັນບຸກຄົນນີ້ໃນພົບນີ້ຊາດນີ້ແຫຼະ ເປັນຈິດສຸດທ້າຍແລ້ວ ກະຖືປະຕິສົນທິດ້ວຍກຸສົນວິບາກ ຫຼື ອະກຸສົນວິບາກຈິດນັ້ນ ນຳໄປສູ່ການປະຕິສົນທິເກີດທັນທີເລີຍ. ຊິເກີດເປັນສັດນະລົກ ເປັນເປດ ເປັນອະສຸລະກາຍກໍຕາມ ທັນທີ. ຊິເກີດເປັນຄົນ ຫຼືວ່າເກີດເປັນເທວະດາກໍເກີດທັນທີ ບໍ່ຖ້າອີ່ຫຍັງ ເກີດສືບຕໍ່ທັນທີ. ບັດທີນີ້ມີຂໍ້ປຽບທຽບວ່າ ມັນເປັນຈິດອັນເກົ່າບໍ່ ຫຼືວ່າມັນເປັນຈິດອັນໃໝ່? ຊິວ່າເປັນຈິດອັນເກົ່າກໍບໍ່ແມ່ນ ຊິວ່າເປັນຈິດອັນໃໝ່ເລີຍທີດຽວກໍບໍ່ຖືກ ແຕ່ວ່າມັນກໍສືບຕໍ່ກັນມາ ຢ່າງຊາດທີ່ແລ້ວຄືກັນ ກໍສືບຕໍ່ກັນມາ. ແຕ່ວ່າຈຸຕິຈິດເກີດຂຶ້ນນັ້ນກໍຈົບໄປແລ້ວລະ ຈົບໄປໃນຊາດນັ້ນແລ້ວ ບໍ່ເອົາຫຍັງມາເລີຍເດ້. ອັນທ່ານພົງ ອັນຊາດທີ່ແລ້ວກໍຊິມີຮູບມີຮ່າງ ມີຮູບມີຮ່າງຄືກັນ ຄືກັບຊາດນີ້ແຫຼະ ກໍຊິມີຊັບສົມບັດ ເຂົ້າຂອງເງິນທອງ ມີຄອບມີຄົວຄືກັນ. ທ່ານພົງກໍບໍ່ເອົາຮ່າງກາຍນັ້ນມາເດ້. ຈິດເຈຕະສິກທີ່ເກີດໃນຊາດນັ້ນກໍດັບໃນຊາດນັ້ນເດ້. ຈຸຕິຈິດເກີດຂຶ້ນ ສິ້ນສຸດຄວາມເປັນບຸກຄົນນັ້ນໃນຊາດນັ້ນກໍຈົບໄປລະ. ນັບໄປຖອຍຫຼັງຊາດທີສອງ ທີສາມ ທີສີ່ ທີຫ້າ ທັງຫຼາຍທັງປວງທີ່ເຮົາຄິດ ແລ້ວກໍຍຶດໝັ້ນຖືໝັ້ນວ່າເປັນຂອງເຮົາ ເປັນເຮົາ ຕົວຕົນຂອງເຮົາ ຖິ້ມໄວ້ໝົດເລີຍ ຈົບກັນໝ່ອງນັ້ນແຫຼະ. ແຕ່ວ່າການຖືປະຕິສົນທິໃນຊາດນີ້ ກໍດ້ວຍກຸສົນວິບາກ ແລະ ອະກຸສົນວິບາກເດ້ ບໍ່ໄດ້ເອົາອັນຮ່າງກາຍອັນເກົ່າຂອງຊາດທີ່ແລ້ວມາເດ້ ຫຼືຜູ້ໃດເອົາມານຳ. ເຫັນ ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດຂອງຊາດທີ່ແລ້ວກໍບໍ່ໄດ້ເອົາມາເດ້. ຮ່າງກາຍກໍບໍ່ເອົາມາເດ້ ຖິ້ມໃຫ້ໝົດເລີຍ. ອັນສ່ວນກ່ຽວກັບຮ່າງກາຍກໍດີ ຊັບສົມບັດ ເຂົ້າຂອງເງິນທອງກໍດີ ກໍບໍ່ເອົາມາເດ້ ຖິ້ມໃຫ້ໝົດ. ອັນຕອນພວກເຮົາເກີດນະ ຫຼືວ່າລູກຫຼານເຮົາເກີດນະ ໄປເບິ່ງຕິ ເອົາຫຍັງມາແດ່? ເສື້ອຜ້າໜຶ່ງກໍບໍ່ມີ ຊ້ອນຄັນໜຶ່ງກໍບໍ່ມີເດ້ ເຂັມເຫຼັ້ມໜຶ່ງກໍບໍ່ມີເດ້. ມາເອົາໃນຊາດນີ້ໝົດ. ການເຕີບໃຫຍ່ຮ່າງກາຍສືບຕໍ່ກັນມາ ຈິດເຈຕະສິກ ຮູບເກີດສືບຕໍ່ ເກີດດັບ ເກີດດັບກັນມາ ຈົນຮອດຊຸມື້ນີ້ ກໍເກີດໃນໂລກນີ້ເດ້. ບັດນີ້ຈິດສຸດທ້າຍຄືຈຸຕິຈິດເກີດນະ ສິ້ນສຸດຄວາມເປັນບຸກຄົນນີ້ໃນພົບນີ້ຊາດນີ້ແລ້ວ ເປັນຈິດສຸດທ້າຍເກີດຂຶ້ນປຸບກໍດັບ ກໍຖິ້ມໄວ້ໝົດຄືກັນ. ຈາກນັ້ນກໍປະຕິສົນທິຊາດຕໍ່ໄປ ບໍ່ມີຈິດອອກຈາກຮ່າງເດ້ ມີແຕ່ກຸສົນວິບາກ ອະກຸສົນວິບາກນັ້ນແຫຼະ ເກີດຂຶ້ນກັບຈິດ ກໍນຳໄປສູ່ການປະຕິສົນທິ ຄືສືບຕໍ່. ຄຳວ່າປະຕິສົນທິ ສືບຕໍ່ທັນທີ. ຊິເປັນຈິດອັນເກົ່າເລີຍກໍບໍ່ແມ່ນ ຊິເປັນຈິດອັນໃໝ່ເລີຍຢ່າງດຽວກໍບໍ່ແມ່ນ ແຕ່ວ່າມັນຕໍ່ກັນເດ້ ສືບຕໍ່ກັນໄປ. ຄືກັນກັບອີ່ຫຍັງ? ຄືກັນກັບອັນເຮົາມີທຽນຢູ່ ບັດທີນີ້ເຮົາກະມີໄມ້ຂີດຢູ່ເຫຼັ້ມໜຶ່ງ ຈຸດໄຟຈວດຂຶ້ນມາ ສະຫວ່າງຂຶ້ນມາ ແລ້ວກໍເອົາທຽນໄປຕໍ່ເດ້ ທຽນກໍລຸກວາບຂຶ້ນມາ ຕິດໄຟລະ. ໄຟອັນນັ້ນນີ້ຊິເປັນໄຟອັນເກົ່າເກີດຈາກໄມ້ຂີດບໍ່? ເປັນອັນດຽວກັນບໍ່? ຊິວ່າເປັນອັນດຽວກັນກໍບໍ່ແມ່ນເດ້ ເພາະໄມ້ຂີດມັນກໍດັບໄປແລ້ວເດີ້. ຊິວ່າເປັນອັນໃໝ່ບໍ່ຕໍ່ຈາກອັນເກົ່າໄດ້ບໍ່? ກໍບໍ່ໄດ້. ທີ່ແທ້ແລ້ວໄຟທັງສອງຢ່າງມັນຕໍ່ກັນມາເດ້ ເອີ້ນວ່າຕໍ່ໄຟ. ຂ້ານ້ອຍໄດ້ທຽນມາອີກເຫຼັ້ມໜຶ່ງ ເອົາໄປຕໍ່ຈາກທ່ານພົງ ທຽນຂ້ານ້ອຍທີ່ຕໍ່ມີແສງໄຟເກີດຂຶ້ນ ຮຸ່ງວາບເກີດຂຶ້ນນັ້ນ ຊິວ່າເກີດຂຶ້ນເອງກໍບໍ່ໄດ້ເດ້. ຊິວ່າເປັນໃໝ່ຢ່າງດຽວເລີຍ ໄຟໃໝ່ກໍບໍ່ແມ່ນເດ້. ຫຼືວ່າຊິເປັນໄຟອັນເກົ່າກໍບໍ່ແມ່ນ. ທີ່ແມ່ນກໍຄືວ່າມັນສືບຕໍ່ກັນມາ ຄືກັນ. ການຈຸຕິຈິດເກີດຂຶ້ນ ແລະ ປະຕິສົນທິກໍຄືກັນນັ້ນນະ ກໍສືບຕໍ່ກັນມາຈັ່ງຊີ້ໄປເລື້ອຍໆ. ບາດນີ້ປະເດັນທີ່ຂ້ານ້ອຍຢາກລົມກັບທ່ານທັງຫຼາຍກໍຄືວ່າ ອາສັນນະກຳ ກຳຈວນຈຽນຈະຈຸຕິໃນມໍລະນາສັນນະວິຖີ ຄືຈິດເກີດຂຶ້ນກ່ອນຕາຍ ມັນເປັນຈັ່ງໃດແດ່? ໃນກໍລະນີທີ່ມັນເກີດຂຶ້ນ ກຳອີ່ຫຍັງທີ່ເຮົາເຮັດ? ຄັນແມ່ນກຳໜັກ ກຳໜັກນີ້ເພິ່ນເອີ້ນວ່າຄະລຸກຳເດ້. ຄະລຸກຳແປວ່າກຳໜັກ. ກຳໜັກອັນນີ້ນີ້ ແມ່ນເຮົາສະສົມກຳເລັກກຳນ້ອຍມາຍາວນານກໍຕາມ ຄັນຄະລຸກຳ ກຳໜັກອັນນີ້ນີ້ ເຮົາເຮັດໄວ້ ມັນກໍຊິມາປາກົດເນຍ ຢູ່ປາກຄອກເນຍ ເປັນມໍລະນາສັນນະວິຖີນີ້ແຫຼະ ຄືຈິດເກີດຂຶ້ນກ່ອນຕາຍນີ້ແຫຼະ ມາໂຜໂວກ່ອນໝູ່ເລີຍ. ແລ້ວກໍດ້ວຍອະກຸສົນວິບາກນັ້ນນີ້ ກໍຊິໄປເກີດທັນທີເລີຍຄືກັນ ເພິ່ນວ່າກຳໜັກ. ກຳໜັກນີ້ມີປະເພດທີ່ເປັນກຳທີ່ຜູ້ບຳເພັນຊານ ເປັນຮູບປະຊານ ອະຮູບປະຊານກໍຕາມ ອັນນີ້ເປັນກຳທີ່ມີກຳລັງ ດ້ວຍຮູປາວະຈະລະວິບາກຈິດ ຄືເກີດຂຶ້ນຈາກ ຮູປະຊານກຸສົນນະ ກໍຊິໄປເກີດເປັນພົມທັນທີເລີຍ. ແມ່ນເຮັດບາບເຮັດກຳອີ່ຫຍັງມາກ່ອນໜ້ານີ້ກໍຕາມ ອັນນີ້ເຂົາຊິໃຫຍ່ກວ່າ ໄປເກີດກ່ອນ ນຳໄປເກີດກ່ອນ. ບາດທີໃນສ່ວນທີ່ເຮັດກຳໜັກລະ ທີ່ເປັນອະກຸສົນລະ ເປັນການຂ້າພໍ່ຂ້າແມ່ ເພິ່ນວ່າອະນັນຕະລິຍະກຳ ກຳໜັກ ຂ້າພໍ່ຂ້າແມ່ ຂ້າພະອະລະຫັນ ຫຼືວ່າທຳລາຍພະພຸດທະເຈົ້າ ຈົນພະໂລຫິດເຫາະ ຫຼືວ່າທຳລາຍສົງ ອັນນີ້ນີ້ເປັນອະນັນຕະລິຍະກຳ ຊິມາເປັນອາສັນນະກຳ ກ່ອນຕາຍກໍຊິເປັນອະກຸສົນວິບາກ ນຳໄປການເກີດໃນອະບາຍທັນທີເລີຍ ເກີດໃນອະເວຈີມະຫານະລົກທັນທີເລີຍ. ອັນນີ້ເປັນພິເສດ ເພິ່ນວ່າກຳໜັກຊິມາແຊກ. ອີກຢ່າງໜຶ່ງ ຜູ້ເພິ່ນບັນລຸຄວາມເປັນພະໂສດາບັນ ດ້ວຍໂລກຸດຕະລະຈິດ ທີ່ເປັນໂລກຸດຕະລະກຸສົນ ໂລກຸດຕະລະວິບາກ ດັບຄວາມເຫັນຜິດວ່າກາຍນີ້ເປັນຕົວຕົນຂອງເຮົາໄດ້ ບໍ່ສົງໄສໃນສະພາບທຳ. ອັນນັ້ນນີ້ແມ່ນເພິ່ນເຮັດບາບເຮັດກຳມາຫຼາຍ ສະສົມມາດົນ ຢ່າງໂຈນເຄົ້າແດງນີ້ ເພິ່ນເປັນເພັດຊະຄາດ ຂ້າຄົນຂ້າໂຈນມາຫຼາຍ ປະຫານຊີວິດຈົນກະສຽນນະ. ເພິ່ນບັນລຸຄວາມເປັນພະໂສດາບັນ ເພິ່ນຟັງທຳຂອງພະສາລີບຸດນະ ເພິ່ນກໍຮູ້ແຈ້ງເຫັນຈິງວ່າ ໂອ້ ກາຍນີ້ນີ້ເປັນທຳມະ ບໍ່ແມ່ນຕົວຕົນຂອງເຮົາ ບໍ່ສົງໄສໃນສະພາບທຳ. ອັນນີ້ກໍເປັນກໍລະນີພິເສດເດ້ ເມື່ອຈຸຕິຈິດທີ່ເກີດຂຶ້ນນະ ດ້ວຍກຸສົນວິບາກໃນສ່ວນນີ້ນີ້ ກໍຊິນຳໄປເກີດໃນສຸຄະຕິເດ້. ເກີດອີກບໍ່ເກີນເຈັດຊາດ ເພິ່ນກໍຊິບັນລຸອະລະຫັນ ຫຼືເກີດອີກບໍ່ເກີນສາມຊາດກໍບັນລຸອະລະຫັນ ເກີດອີກຊາດໜຶ່ງກໍບັນລຸຄວາມເປັນພະອະລະຫັນ ແລ້ວແຕ່ອັນຄວາມຄົມກ້າຂອງປັນຍາຂອງເພິ່ນເດີ້. ເພິ່ນປິດປະຕູອະບາຍໄດ້ແລ້ວ ເພິ່ນບໍ່ໄປເກີດໃນອະບາຍອີກເລີຍ. ອັນນີ້ແຫຼະວ່າເກືອ ຄືອະກຸສົນນະ ມີຄວາມເຄັມບໍ່? ກໍມີຄວາມເຄັມ. ແຕ່ວ່າໂດຍທົ່ວໄປນີ້ ຄັນເປັນປຸຖຸຊົນຢູ່ນີ້ ກໍສ່ຳວ່າເກືອນັ້ນນະ ເທລົງໄປໃນຈອກຈອກໜຶ່ງ ເກືອກຳມືໜຶ່ງ ເຮົາກິນບໍ່ໄດ້ ມັນເຄັມ. ແຕ່ວ່າເກືອກຳມືໜຶ່ງ ເອົາໄປຫວ່ານລົງໄປໃນແມ່ນ້ຳໂຂງ ແມ່ນ້ຳໂຂງເຮົາກິນໄດ້ບໍ່? ກິນໄດ້ຢູ່. ມັນເຄັມບໍ່? ບໍ່ເຄັມ. ເພາະຫຍັງ? ເພາະວ່ານ້ຳມັນຫຼາຍກວ່າ. ອັນນີ້ກໍມີໄນຍະຄືກັນ ມີຄວາມປຽບທຽບຄືກັນ ໃຫ້ຜົນຢູ່ ແຕ່ວ່າໃຫ້ຜົນບໍ່ສຳເລັດ. ມີຄວາມປຽບທຽບອີກຢ່າງໜຶ່ງວ່າ ເຮົາຍິງປືນ ປືນນີ້ມັນສາມາດທີ່ຍິງໄປໄກໄດ້ຈັກ 100 ກິໂລ ແຕ່ວ່າເຮົາຢູ່ນອກໂລກເດ້ ຢູ່ນອກໂລກ ກໍຍິງໄປມັນກໍໄປສ່ຳ 100 ກິໂລນັ້ນແຫຼະ ແຕ່ວ່າມັນບໍ່ເຖິງເຮົາເດ້. ຫຼືວ່າອັນທຳມະດາ ອັນສຸນັກມັນໄລ່ກັດເຮົານີ້ ມັນກໍແລ່ນໄລ່ກັດ ພວກເຮົາແລ່ນບໍ່ທັນ ມັນກໍກັດ ມັນກໍກັດ. ແຕ່ວ່າຄັນເຮົານັ່ງລົດລະ ເຮົາຂັບລົດປຶດໄປ 100 ກິໂລແມັດຕໍ່ຊົ່ວໂມງ ຫຼື 80 ນີ້ ມັນກໍກັດເຮົາບໍ່ໄດ້ເດ້ ແຕ່ມັນແລ່ນເຮົາມາ ຊິກັດເຮົາບໍ່? ກໍກັດຢູ່ ແຕ່ວ່າມັນກັດບໍ່ໄດ້. ອັນນີ້ຂ້ານ້ອຍເວົ້າເຖິງວ່າ ຄັນບັນລຸຄວາມເປັນພະໂສດາບັນເດ້ ອັນນີ້ກໍເປັນກຳພິເສດຄືກັນ ເປັນຄຸລຸກຳທີ່ຕັດອະກຸສົນບໍ່ໃຫ້ຜົນ. ບັດທີນີ້ມີອີກຢ່າງໜຶ່ງ ເພິ່ນວ່າກຳທີ່ເຮົາເຮັດດຸໆນີ້ ເຮົາສະສົມມາດ້ວຍຄວາມເປັນເຮົາຂອງເຮົາ ຕົວຕົນຂອງເຮົານີ້ ເພິ່ນວ່າພະຫຸລະກຳ. ພະຫຸລະກຳອັນນີ້ເປັນກຳທີ່ເຄີຍຊິນ ເປັນກຳທີ່ເຮັດດຸສະສົມໃນສະວະນະຈິດຕະຫຼອດໄປ ສະສົມແລ້ວສະສົມອີກ ສະສົມແລ້ວສະສົມອີກ. ອັນນີ້ກໍຊິມາປາກົດເດ້ ມາປາກົດໃນຂະນະຈິດສຸດທ້າຍນີ້ ອາສັນນະກຳນີ້ແຫຼະ. ສ່ວນທີ່ເປັນກຸສົນປາກົດ ກໍຊິເປັນກຸສົນວິບາກ ກໍຊິນຳໄປສູ່ການເກີດໃນສຸຄະຕິເດ້ ເກີດເປັນຄົນ ເກີດເປັນເທວະດາເດ້. ສ່ວນອະກຸສົນລະ ອະກຸສົນມາປາກົດໝ່ອງນີ້ນີ້ ຈໍຢູ່ປາກຄອກນີ້ ເປີດປະຕູປັບ ມັນກໍຊິນຳເຮົາໄປສູ່ການເກີດໃນອະບາຍເດ້ ເກີດເປັນສັດນະລົກ ເກີດເປັນສັດເດຍລະສານ ເກີດເປັນເປດ ເປັນອະສຸລະກາຍເດ້. ອັນນີ້ເອີ້ນວ່າກຳເຄີຍຊິນເດ້. ບັດທີນີ້ແຕ່ລະມື້ນີ້ ເຮົາສະສົມອີ່ຫຍັງ? ສະສົມບຸນ ຫຼື ສະສົມບາບ? ສ່ວນທີ່ເຮົາຍຶດໝັ້ນຖືໝັ້ນວ່າເປັນຂອງເຮົາ ເປັນເຮົາ ຕົວຕົນຂອງເຮົາ ກໍເປັນຢູ່ໂດຍສົມມຸດ. ແຕ່ສ່ວນເຫຼົ່ານັ້ນນີ້ ຈຸຕິຈິດເກີດຂຶ້ນ ຈິດສຸດທ້າຍເກີດຂຶ້ນໃນຊາດນີ້ ດັບໄປ. ສິ່ງເຫຼົ່ານັ້ນຖິ້ມໃຫ້ເບິດເດ້. ສິ່ງທີ່ໄປນຳເຮົາກໍມີສ່ວນທີ່ເປັນກຸສົນກັບອະກຸສົນເທົ່ານັ້ນ. ກໍສ່ຳທີ່ເຮົາເຄີຍເວົ້າກັນວ່າ ເຮົາມາຄ້າຂາຍໃນຕະຫຼາດນີ້ ໃນໂລກມະນຸດນີ້ ສິ່ງທີ່ເປັນກຳໄລກໍຄືກຸສົນ. ກຳໄລອີ່ຫຼີ ເປັນເສດຖີ ເອີ້ນວ່າເປັນອະລິຍະຊັບ ກໍຄືປັນຍາເດ້. ປັນຍາທີ່ຮູ້ວ່າບໍ່ມີເຮົາ ເປັນສະພາບທຳແຕ່ລະຂະນະ. ອັນນີ້ກຳໄລຫຼາຍ ສະສົມສູງສຸດ ເປັນເສດຖີ ມະຫາເສດຖີແລ້ວ ອັນນີ້ອະລິຍະຊັບ. ອີກຢ່າງໜຶ່ງກະດ້ວຍຄວາມເປັນເຮົາຂອງເຮົາ ຕົວຕົນຂອງເຮົາເດ້ ເຮັດໃນສ່ວນທີ່ເປັນອະກຸສົນ ອະກຸສົນເຮົາສະສົມນີ້ ອັນນີ້ກະມາຈໍຢູ່ປາກຄອກນີ້ແຫຼະ ອາສັນນະວິຖີນີ້ແຫຼະ ຫຼືວ່າມໍລະນາສັນນະວິຖີນີ້ແຫຼະ ຫຼືອາສັນນະກຳນີ້ແຫຼະ ກໍພາກັນມາໂຮມຢູ່ໝ່ອງນີ້ນະ. ສ່ວນທີ່ເຮົາຄິດວ່າເປັນເຮົາ ຂອງເຮົາ ຕົວຕົນຂອງເຮົານີ້ ເຮົາຖິ້ມໄວ້ໝົດເລີຍ ແບບດຽວກັບຊາດທີ່ແລ້ວ. ຮ່າງກາຍຂອງເຮົາຊາດທີ່ແລ້ວກໍຖິ້ມໄວ້ ຊັບສົມບັດ ເຂົ້າຂອງເງິນທອງ ລູກເຕົ້າຫຼານເຫຼນ ພໍ່ແມ່ພີ່ນ້ອງ ສາມີພັນລະຍາກໍຖິ້ມໄວ້ໝົດນັ້ນແຫຼະ. ສິ່ງທີ່ເອົາມານຳກໍມີແຕ່ບາບກັບບຸນເດ້. ສ່ວນທີ່ເປັນບຸນດ້ວຍຄວາມເປັນເຮົາ ກໍດີຢູ່ ເຮັດໃຫ້ໄປສູ່ສຸຄະຕິ ແຕ່ວ່າເຮັດໃຫ້ເກີດ ໃຫ້ແກ່ ແລ້ວກໍຕາຍເດ້. ແຕ່ວ່າກຳໄລທີ່ເຮົາໄດ້ອີ່ຫຼີກໍຄືວ່າ ຄວາມເຂົ້າໃຈຖືກ ຄວາມເຫັນຖືກ ເອີ້ນວ່າທີ່ເປັນກຸສົນ ທີ່ເປັນປັນຍາ. ຄວາມເຂົ້າໃຈຖືກ ຄວາມເຫັນຖືກອັນນີ້ນີ້ ເປັນກຸສົນທີ່ປະກອບໄປດ້ວຍປັນຍາ. ອັນນີ້ກໍຊິດັບຄວາມຮ້ອນຂອງກິເລດເດ້ ໃນຊີວິດປະຈຳວັນ. ຮູ້ໜ້ອຍໜຶ່ງກໍດັບໄດ້ໜ້ອຍໜຶ່ງ, ຮູ້ຫຼາຍກໍດັບໄດ້ຫຼາຍ, ຮູ້ຢ່າງແຈ່ມຢ່າງແຈ້ງເລີຍ ກໍດັບຄວາມບໍ່ຮູ້ໄດ້ໝົດ. ອັນນີ້ກໍຊິນຳໄປສູ່ການດັບໄຟໃນວັດຕະເດ້ ບໍ່ເກີດ ບໍ່ແກ່ ບໍ່ຕາຍ. ອັນນີ້ກຳໄລທີ່ສຸດໃນຊາດນີ້. ໃນການສະສົມອັນແບບທີ່ຂ້ານ້ອຍວ່າມານີ້ ເປັນລັກສະນະຂອງການສະສົມກຸສົນລະກຳທີ່ບໍ່ປະກອບດ້ວຍປັນຍາແດ່ ປະກອບດ້ວຍປັນຍາແດ່ ແລ້ວແຕ່ຄົນ. ນີ້ກຳໄລ ແຕ່ກຳໄລຫຼາຍ ຫຼືພວກປະກອບໄປດ້ວຍອະກຸສົນ ອັນນີ້ຂາດທຶນຫຼາຍ ກະຊິປິດຕະຫຼາດເດ້. ປິດຕະຫຼາດກໍຄືອັນຈຸຕິຈິດເກີດຂຶ້ນ ດັບໄປ ເປັນຈິດສຸດທ້າຍຂອງພົບນີ້ຊາດນີ້ ປິດປະຕູກັນແລ້ວເດີ ປິດຕະຫຼາດແລ້ວ. ອັນນີ້ເປັນສ່ວນກຳທີ່ເຮົາເຮັດດຸໆ ເພິ່ນວ່າເປັນພະຫຸລະກຳ ກຳເຄີຍຊິນ ສະສົມຂຶ້ນ ສະສົມຂຶ້ນຈາກກຳເຄີຍຊິນ. ຄັນເປັນກຸສົນທີ່ປະກອບດ້ວຍປັນຍາເດ້ ຢ່າງພວກເຮົາຟັງທຳ ພິຈາລະນາໄຕ່ຕອງ ເກີດຄວາມເຂົ້າໃຈວ່າແຕ່ລະຂະນະນີ້ບໍ່ມີເຮົາ ມີແຕ່ສະພາບທຳມະ ເປັນຄວາມວ່າງເປົ່າຈາກຄວາມເປັນເຮົາ ຂອງເຮົາ ຕົວຕົນຂອງເຮົາ. ເພາະວ່າເກີດແລ້ວກໍດັບຕະຫຼອດ ເຫັນເກີດຂຶ້ນແລ້ວກໍດັບ ກໍໝົດໄປເດ້ ໄດ້ຍິນເກີດຂຶ້ນແລ້ວກໍດັບ ກໍໝົດໄປເດ້ ໄດ້ກິ່ນເກີດຂຶ້ນແລ້ວກໍດັບ ກໍໝົດໄປ. ຄັນເຫັນໃໝ່ກໍເປັນຂະນະໃໝ່ເດີ ອັນເກົ່າເບິດໄປລະເດ້. ເຫັນໃໝ່ອີກກໍດັບອີກ ເຫັນໃໝ່ອີກກໍດັບອີກ ໄດ້ຍິນໃໝ່ອີກກໍດັບອີກ. ອັນນີ້ເປັນອະນັດຕາ ບໍ່ແມ່ນຕົວຕົນ ບໍ່ແມ່ນຂອງເຮົາ ບໍ່ແມ່ນຂອງຜູ້ໃດ ເປັນຄວາມຈິງຈັ່ງຊີ້ ເປັນໄປຕະຫຼອດເວລາແນວນີ້. ອັນນີ້ສະສົມກັນທີລະເລັກທີລະນ້ອຍ ທີລະເລັກທີລະນ້ອຍ. ອັນທີ່ເຮົາເຄີຍຍຶດໝັ້ນຖືໝັ້ນວ່າກາຍນີ້ເປັນຂອງເຮົາ ກາຍນີ້ເປັນເຮົາ ຕົວຕົນຂອງເຮົາ ສິ່ງທີ່ກ່ຽວຂ້ອງກັບເຮົາກໍເປັນຂອງເຮົາ ເປັນເຮົາ ຕົວຕົນຂອງເຮົາ. ໄອ້ຄວາມບໍ່ຮູ້ ຄວາມເຂົ້າໃຈຜິດອັນນັ້ນນີ້ ທີ່ເປັນເຂົ້າໃຈຕາມສົມມຸດຕິສັດຈະຂອງໂລກ ຈິງໂດຍສົມມຸດນັ້ນນະ ດ້ວຍຄວາມຍຶດໝັ້ນຖືໝັ້ນນະ ເປັນ 100%. ອີກອັນໜຶ່ງ ຄວາມຈິງຊຶ່ງຊື່ມັນຫໍ່ຫຸ້ມຢູ່ນີ້ ມັນເປັນຄວາມຈິງທີ່ບໍ່ມີຊື່ນີ້ ທີ່ຊ່ອນຢູ່ນີ້ ຄືຮູ້ວ່າແຕ່ລະຂະນະນີ້ເກີດດັບ ບໍ່ມີເຮົາ ມີແຕ່ສະພາບທີ່ເປັນອະນັດຕາ ເປັນສະພາວະທີ່ເກີດຂຶ້ນແລ້ວກໍດັບ ດັບແລ້ວກໍບໍ່ເຫຼືອຢູ່ ປ່ຽນໄປຈາກເກົ່າ ມີແຕ່ຄວາມວ່າງເປົ່າ ວ່າງເປົ່າຈາກຄວາມເປັນເຂົາເປັນເຮົາ ເຂົາກໍບໍ່ມີ ເຮົາກໍບໍ່ມີ ສັດບຸກຄົນບໍ່ມີ ມີແຕ່ສະພາບທຳ. ເຂົ້າໃຈຂຶ້ນ 10% ຄວາມບໍ່ເຂົ້າໃຈ ຄວາມຍຶດໝັ້ນຖືໝັ້ນກໍລົດໄປ 10% ເດ້ ສະສົມຂຶ້ນໄປເປັນ 11% 12 13 14 15% 20%. ຄວາມເຂົ້າໃຈຜິດ ຄວາມເຫັນຜິດທີ່ຍຶດໝັ້ນຖືໝັ້ນກໍລົດລົງໄປ ສ່ຳກັບອັນນ້ຳໜັກທີ່ເຮົາເຂົ້າໃຈນັ້ນແຫຼະ. ເຂົ້າໃຈ 50% ຄວາມບໍ່ເຂົ້າໃຈ ຄວາມເຂົ້າໃຈຜິດ ກໍເບິດໄປ 50% 60 70 80 90 ຈົນເຖິງທີ່ສຸດໄດ້ 100% ເຂົ້າໃຈວ່າ ໂອ້ ເປັນທຳມະໂຕນີ້. ຄວາມຍຶດໝັ້ນຖືໝັ້ນວ່າກາຍນີ້ເປັນຕົວຕົນຂອງເຮົານັ້ນກໍເບິດ ບໍ່ເຫຼືອເດ້. ຮູ້ແລະເຫັນແຈ່ມແຈ້ງເລີຍວ່າ ໂອ້ ກາຍນີ້ເປັນທຳມະເນາະ ບໍ່ສົງໄສແລ້ວ. ອັນນີ້ເປັນການສະສົມທີລະເລັກທີລະນ້ອຍ ທີລະເລັກທີລະນ້ອຍ ຫຼາຍຂຶ້ນ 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 ຈົນເຖິງທີ່ສຸດເດ້ ກະເປັນກຸສົນທີ່ປະກອບໄປດ້ວຍປັນຍາອັນສູງສຸດ ເພິ່ນວ່າໂລກຸດຕະລະປັນຍາ ໄດ້ພົ້ນຈາກໂລກເດ້. ພົ້ນຈາກໂລກກໍຄືວ່າຢູ່ ຄັນຊິປຽບທຽບກັນກໍວ່າ ຕອນນີ້ໄດ້ພົ້ນຈາກໂລກໄປສູ່ລະດັບຂອງອະວະກາດແລ້ວເດ້. ກຳທັງຫຼາຍທັງປວງຕ່າງໆ ທີ່ເຮົາເຄີຍເຮັດໄວ້ ທີ່ເປັນອະກຸສົນ ມັນກໍບໍ່ໃຫ້ຜົນເດ້. ໃຫ້ຄືກັນແຫຼະ ແຕ່ມັນໃຫ້ບໍ່ໄດ້ນະ ເພາະວ່ານີ້ມັນມີກຳລັງກວ່າ ແລ້ວມັນຢູ່ສູງກວ່າແລ້ວນະ. ກໍຊິມາເປັນອາສັນນະກຳຄືກັນ. ອາສັນນະກຳຂອງຈິດຂອງພະອະລິຍະບຸກຄົນຊັ້ນພະໂສດາບັນນີ້ ເພິ່ນຊິບໍ່ໄປເກີດໃນອະບາຍແລ້ວ. ບັດທີນີ້ ຄັນແມ່ນຄຸລຸກຳ ກຳໜັກ ອັນທີ່ຂ້ານ້ອຍເວົ້າກ່ອນນັ້ນນະ ບໍ່ມີນະ ກໍຊິມາເປັນພະຫຸລະກຳ ກຳທີ່ເຮົາສະສົມເຄີຍຊິນມານີ້ແຫຼະ ເປັນກຸສົນລະກຳ ອະກຸສົນລະກຳນີ້ນະ ກໍມາໃຫ້ຜົນກ່ອນຊິຕາຍ ເພິ່ນວ່າອາສັນນະກຳ ກຳຈວນຈຽນ ຫຼືວ່າໃກ້ຊິຕາຍ ກໍໃຫ້ຜົນ. ຄັນອັນນີ້ບໍ່ໃຫ້ຜົນລະ ບັດທີນີ້ ກໍຊິເປັນອັນອາສັນນະກຳ. ອາສັນນະກຳໃນສ່ວນນີ້ນີ້ ເປັນກຳທີ່ມາເກີດໃກ້ຊິຕາຍ ເພາະວ່າກຳໜັກກໍບໍ່ມາໃຫ້ຜົນຕອນນີ້ນະ ກຳເຄີຍຊິນກໍບໍ່ມາໃຫ້ຜົນຕອນນີ້ ແຕ່ວ່າເຮັດໄວ້ນັ້ນກໍສະສົມໃນໃຈໃນຈິດຄືເກົ່າບໍ່ ກໍຄືສະສົມຢູ່ເດ້. ແຕ່ວ່າອາສັນນະກຳໂຕນີ້ເປັນກຳຈວນຈຽນຊິຕາຍນີ້ ພວກນັ້ນນີ້ ພວກກຳໜັກກໍດີ ກຳທີ່ເຮັດດຸໆກໍດີ ອ້າວ ບໍ່ມາປາກົດ. ເປັນຫຍັງຈຶ່ງບໍ່ມາປາກົດ? ເພາະວ່າອັນນີ້ນີ້ມັນເປັນກຳແຊກເຂົ້າມາເດ້. ກຳແຊກເຂົ້າມາ ແຊກຈັ່ງໃດ? ເພິ່ນກໍມີອຸປະມາເດ້ ໃນອັດຖະກະຖາເພິ່ນອຸປະມາຕົວະ ອຸປະມາວ່າ ອັນເຮົາລ້ຽງງົວຫຼາຍໆໂຕນີ້ ງົວໂຕທີ່ມີກຳລັງເປັນຈ່າຝູງກໍດີ ມີກຳລັງທີ່ເປັນງົວໜຸ່ມກໍດີ ແຂ ແຂງແຮງກໍດີ ທຳມະດາມັນກໍຊິອອກຈາກຄອກນີ້ແຫຼະ ອອກກ່ອນນີ້ແຫຼະ ແຕ່ວ່າກາຍເປັນວ່າມັນໄປຢູ່ພຸ້ນ ຢູ່ກົ້ນຄອກພຸ້ນນະ ຫຼືວ່າຢູ່ກາງໆຄອກພຸ້ນນະ ແຕ່ວ່າຢູ່ປາກຄອກ ຢູ່ປະຕູ ອັນມີງົວເຖົ້າໆ ແຮງກໍບໍ່ມີ ຫຼືວ່າງົວນ້ອຍ ມາຢູ່ປາກປະຕູ ພໍເປີດປະຕູອອກປຸບ ມັນກໍອອກກ່ອນເດ້. ງົວທີ່ມີແຮງຫຼາຍໆ ມີກຳລັງຫຼາຍໆ ງົວໜຸ່ມກໍດີ ງົວອັນເປັນຈ່າຝູງ ຫົວໜ້າຝູງກໍດີ ຊິມາກະໂດດຂ້າມອອກມາບໍ່ໄດ້ເດ້ ອັນໂຕນີ້ຕ້ອງອອກກ່ອນ. ກຳອັນນີ້ແຫຼະເພິ່ນເອີ້ນວ່າເປັນອາສັນນະກຳ ກຳຈວນຈຽນຊິຕາຍ ຫຼືໃກ້ຊິຕາຍ ຈຸຕິຈິດຊິເກີດຂຶ້ນໝ່ອງນີ້ ອັນນີ້ມາແຊກເດ້ ລາວຢູ່ທາງໜ້າ ລາວກໍອອກກ່ອນແລ້ວ ກໍນຳໄປສູ່ການເກີດຄືກັນ. ອັນມີຕົວຢ່າງ ເພິ່ນຍົກຕົວຢ່າງໃນອັດຖະກະຖາ ໃນອັດຖະກະຖາກໍມີອັນຊາວເມືອງ ຊາວບ້ານອັງຄະນະ ລາວເປັນຄົນເຝົ້າປະຕູບ້ານເດ້ ປະຕູເມືອງວ່າຊັ້ນເຖາະ ເປັນຊາວທະມິນ ລາວມີອາຊີບໄປຫາປາມາຂາຍ ປາລາວຫາບໍ່ໄດ້ນັ້ນ ລາວກໍເອົາໄປຂາຍແດ່ ລາວໄປແລກຂອງແດ່ ອີກສ່ວນໜຶ່ງລາວກໍກິນ ລ້ຽງລູກລ້ຽງເມຍ ລາວກໍເຮັດຈັ່ງຊີ້ 50 ປີຜ່ານໄປເດ້ ບັດນີ້ລາວກໍເຖົ້າຫຼາຍແລ້ວ ສຸຂະພາບກໍບໍ່ດີ ປ່ວຍກະຊໍກະແຊ ກໍໃກ້ຊິຕາຍແລ້ວວ່າຊັ້ນເຖາະ. ບັດນີ້ອັນມີພະເຖລະຮູບໜຶ່ງ ເພິ່ນເປັນພະອະລະຫັນ ເພິ່ນຊື່ວ່າພະຈຸນລະປິນທະປາຕິກະຕິດສະເຖລະ ຊື່ເພິ່ນຍາວແດ່ຈັກໜ່ອຍ ພະຈຸນລະປິນທະປາຕິກະຕິດສະເຖລະ ເພິ່ນຮູ້ເດ້ວ່າ ໂອ້ ອຸບາສົກນີ້ຕາຍໄປຕ້ອງໄປຕົກໄປອະບາຍແນ່ໆເດ້ນີ້ ແຕ່ວ່າດ້ວຍຄວາມກະລຸນາຂອງເພິ່ນນັ້ນແຫຼະ ເພິ່ນກໍດຳລິວ່າ ເຮົາຮູ້ຈັ່ງຊີ້ແລ້ວກໍຊ່ອຍລາວ ບໍ່ໃຫ້ລາວໄປຕົກໃນອະບາຍ ບໍ່ໃຫ້ລາວໄປເກີດໃນອະບາຍ. ຍາມມື້ເຊົ້າມາເພິ່ນກໍເລີຍຖືບາດໄປ ແລ້ວໄປບິນທະບາດ ໄດ້ໄປຍ່າງ ແລ້ວກໍໄປຢືນຢູ່ໜ້າບ້ານລາວເດ້ ລາວເຫັນ ລາວຄິດວ່າ ໂອ້ ຕັ້ງແຕ່ກ່ອນເຮົາແຂງແຮງຢູ່ ເຮົາກໍບໍ່ເຄີຍໄປຫາຄູບານີ້ ບໍ່ເຄີຍໄປວັດ ເພິ່ນກໍບໍ່ຮູ້ຈັກເຮົາ ເຮົາກໍບໍ່ຮູ້ຈັກເພິ່ນ ແຕ່ເພິ່ນຊິມາເຮັດຫຍັງ? ກໍເລີຍບອກເມຍວ່າ ເອີຍ ເຈົ້າບອກເພິ່ນໄປໝ່ອງອື່ນຊະ ໃຫ້ໄປໂປດຂ້າງໜ້າ ເພາະວ່າເຮົາບໍ່ຄຸ້ນບໍ່ເຄີຍຫຍັງກັບເພິ່ນ ຈັກເພິ່ນມາອີ່ຫຍັງ. ເມຍກໍບອກວ່າ ພະຄຸນເຈົ້າ ອັນ ໄປໂປດທາງໜ້າເດີ ວ່າຊັ້ນ. ອັນພະຄຸນເຈົ້າເພິ່ນກໍເລີຍຖາມວ່າ ອຸບາສົກເປັນຈັ່ງໃດ ສຸຂະພາບເພິ່ນ? ເມຍກໍກາບຮຽນວ່າ ໂອ້ຍ ຕອນນີ້ບໍ່ໄຫວແລ້ວ ຄືຊິບໍ່ລອດດອກ ວ່າຊັ້ນ. ພະຄຸນເຈົ້າເພິ່ນກໍອາໄສຄວາມກະລຸນາເດ້ ເພິ່ນກໍເຂົ້າໄປຫາ ເພິ່ນກໍຖາມວ່າ ອຸບາສົກ ເປັນຈັ່ງໃດ? ໂອ້ຍ ບໍ່ໄຫວດອກຂ້ານ້ອຍ ວ່າຊັ້ນ ຄືຊິບໍ່ລອດ. ເພິ່ນກໍເລີຍວ່າ ຖາມວ່າ ອັນ ອຸບາສົກຢາກຮັບສິນບໍ່? ລາວກໍຄິດວ່າບໍ່ເສຍເງິນເສຍທອງອີ່ຫຍັງເນາະ. ໂອ້ຍ ຮັບຂ້ານ້ອຍ ຮັບ ວ່າຊັ້ນ. ອັນພະເຖລະເພິ່ນກໍເລີ່ມໃຫ້ໄຕສະລະນາຄົມ ກໍຄື ພຸດທັງສະລະນັງຄັດສາມິ ທຳມັງສະລະນັງຄັດສາມິ ສັງຄັງສະລະນັງຄັດສາມິ ນີ້ແຫຼະ. ລາວກໍເວົ້ານຳເດ້ ຈົບສາມເທື່ອ. ບັດນີ້ຕໍ່ໄປເພິ່ນບອກວ່າ ອຸບາສົກ ຕໍ່ໄປເປັນສິນຫ້າເດີ ເຈົ້າຕັ້ງໃຈສະມາທານເດີ. ເພາະພະຄຸນເຈົ້າເພິ່ນຊິອັນ ໃຫ້ສິນຫ້າເທົ່ານັ້ນແຫຼະ ຂໍ້ທີໜຶ່ງກໍບໍ່ທັນໄດ້ໃຫ້ເດ້. ລາວຊິວ່າຕາມ ປາກລາວກໍແຂງ ລີ້ນກໍແຂງ ເວົ້າບໍ່ໄດ້ແລ້ວກໍຕາຍຕອນນັ້ນເລີຍ. ຈິດລາວເປັນກຸສົນ. ອັນນີ້ເປັນອາສັນນະກຳ ກຳຈວນຈຽນຊິຕາຍ ທີ່ປາກົດຕອນນັ້ນ ດ້ວຍກຸສົນວິບາກອັນນັ້ນ ເຖິງຊິເປັນກຳເລັກນ້ອຍກໍຕາມ ກໍນຳໄປສູ່ການປະຕິສົນທິໃນຊັ້ນອັນຈາຕຸມເດ້. ໄປເກີດເປັນເທວະດາໃນຊັ້ນຈາຕຸມ. ພໍເກີດປຸບ ລາວກໍພິຈາລະນາປັບແລ້ວ ໂອ້ ກຳອີ່ຫຍັງຫວາ ເຮັດໃຫ້ເຮົາມາເກີດເປັນເທວະດານີ້ ເຮົາກໍບໍ່ໄດ້ເຮັດອີ່ຫຍັງນີ້ເນາະ. ລາວພິຈາລະນາແລ້ວກໍເຫັນວ່າ ໂອ້ ພະຄຸນເຈົ້ານີ້ເພິ່ນເມດຕາເນາະ ເພິ່ນໃຫ້ເຮົາຮັບສິນ ເຮົາກໍບໍ່ທັນໄດ້ຮັບ ແຕ່ວ່າໃຈເຮົາເປັນກຸສົນ ເຖິງພະພຸດທະເຈົ້າ ພະທຳ ພະສົງເປັນທີ່ເພິ່ງ ວ່າຕາມເພິ່ນ ສິນກໍບໍ່ທັນໄດ້ຮັບເລີຍ ເຮົາກໍໄດ້ມາເກີດ. ຄັນແມ່ນເຮົາໄດ້ຮັບສິນ ເຮົາຊິໄປເກີດເປັນເທວະດາຊັ້ນສູງກວ່ານີ້ເດ້. ລາວກໍແວັບຈາກອັນສະຫວັນຊັ້ນຈາຕຸມມາ ກໍມາປາກົດຕອນກາງຄືນ ໃຫ້ພະຄຸນເຈົ້າເພິ່ນເຫັນເດ້. ເພິ່ນຖາມວ່າ ຜູ້ໃດນໍນີ້? ວ່າ ໂອ້ຍ ຂ້ານ້ອຍເປັນອຸບາສົກ ອັນເປັນຜູ້ເຝົ້າປະຕູເມືອງ ຢູ່ໝູ່ບ້ານອັງຄະນະແລ້ວຂ້ານ້ອຍ. ຂ້ານ້ອຍໄປເກີດເປັນເທວະດານີ້ ກໍດ້ວຍຄວາມກະລຸນາຂອງທ່ານ ເປັນຈິດສຸດທ້າຍ ເປັນອາສັນນະກຳທີ່ປາກົດນະ ກຳຈວນຈຽນຊິຕາຍນະ ມາປາກົດຕອນນັ້ນນີ້ ຂ້ານ້ອຍກໍເລີຍໄດ້ໄປເກີດ. ແຕ່ວ່າຂ້ານ້ອຍຢາກຊິໄດ້ບຸນຫຼາຍກວ່ານັ້ນອີກ ຂ້ານ້ອຍເຮັດຈັ່ງໃດນໍ? ພະຄຸນເຈົ້າກໍເລີຍບອກວ່າ ບໍ່ແມ່ນໂອກາດຂອງອຸບາສົກແລ້ວ. ລາວກໍຫາຍແວັບໄປ. ອັນນີ້ເປັນອາສັນນະກຳ ກຳຈວນຈຽນຊິຈຸຕິ. ບັດທີນີ້ອັນມີກຳອີກແບບໜຶ່ງເດີ ເອີ້ນວ່າກະຕັດຕາກຳ ກຳສັກແຕ່ວ່າທຳ ສັກແຕ່ວ່າກະທຳ ກໍໝາຍຄວາມວ່າເຮົາກະເວົ້າໄປເລື້ອຍ ເຮັດນັ້ນເຮັດນີ້ເຄີຍຊິນ ກໍບໍ່ແມ່ນວ່າຊິເຮັດໃຫ້ຄົນເດືອດຮ້ອນດອກ ບໍ່ແມ່ນຊິວ່າຊິອັນ ໃຫ້ເກີດທຸດຈະລິດ ຫຼືວ່າກັ່ນແກ້ງອີ່ຫຍັງ ແຕ່ວ່າອາດເທື່ອຊິເປັນໄປດ້ວຍຄວາມຕະຫຼົກຄະນອງ ຫຼືນັ້ນນີ້ ຫຼືບໍ່ໄດ້ຕັ້ງໃຈແບບເອົາຈິງເອົາຈັງ ເພິ່ນວ່າເປັນກະຕັດຕາກຳ ກຳສັກແຕ່ວ່າກະທຳຊື່ໆ ເຮັດຊື່ໆ ບໍ່ແມ່ນກຳໜັກກຳໜາອີ່ຫຍັງດອກ. ອັນນີ້ຄັນມາປາກົດກ່ອນໃກ້ຊິຕາຍ ກ່ອນຈຸຕິຈິດຊິເກີດນະ ເປັນປາກຄອກຄືກັນ. ເພິ່ນວ່າເປັນກຳທີ່ບໍ່ແນ່ນອນເດ້. ເປັນຫຍັງຈຶ່ງເປັນຈັ່ງຊັ້ນ? ຄັນແມ່ນຄະລຸກຳບໍ່ໃຫ້ຜົນ ຄືງົວໄປຢູ່ໃນຄອກເລິກໆ, ຄັນພະຫຸລະກຳ ກຳທີ່ເຮັດດຸໆ ໄປປາກົດຢູ່ເລິກໆ ຢູ່ກາງໆພຸ້ນ ຫຼືວ່າເປັນອາສັນນະກຳໃນສ່ວນທີ່ ເປັນກຳທີ່ມີກຳລັງບໍ່ຫຼາຍປານໃດ ໄປຢູ່ທາງໃນອີກ. ອັນສ່ວນກະຕັດຕາກຳນີ້ ກຳສັກແຕ່ວ່າກະເຮັດຊື່ໆ ບໍ່ໄດ້ເອົາຈິງເອົາຈັງ ບໍ່ໄດ້ຕັ້ງອົກຕັ້ງໃຈຫຍັງຫຼາຍນີ້ ອັນເຈົ້າອັນນີ້ກະຊິມາຢູ່ປາກຄອກຄືກັນນີ້ ກະຊິນຳໄປສູ່ການປະຕິສົນທິ ຄືການເກີດບໍ່ແນ່ບໍ່ນອນເດ້ບັດ. ເພິ່ນປຽບທຽບຄືອີ່ຫຍັງ? ເພິ່ນປຽບທຽບຄືຄົນບ້າ ຄົນບ້າບໍ່ຮູ້ເລື່ອງຮູ້ລາວອີ່ຫຍັງ ບໍ່ມີສະຕິສະຕັງອີ່ຫຍັງ ແຕ່ວ່າລາວອັນໂຍນຂອງຂຶ້ນໄປໃນອາກາດນະ ລາວແກ່ງຄ້ອນໄປໃນອາກາດ ຫຼື ວີກ້ອນຫີນກ້ອນອິດໄປໃນອາກາດ ຈັກຊິໄປໃສ ຂ້ອຍຊິຟາດໄປຊື່ໆນີ້ແຫຼະ ບໍ່ມີທິດບໍ່ມີທາງ. ອັນນີ້ການເກີດ ການປະຕິສົນທິໃນພົບຕໍ່ໄປກະບໍ່ແນ່ບໍ່ນອນ ບໍ່ແນ່ບໍ່ນອນ ຄືກັນກັບອັນພານກຸກຸດຕະມິດນະ. ພານກຸກຸດຕະມິດນີ້ເພິ່ນເປັນເສດຖີເດ້ ເພິ່ນອັນສ້າງພະເຈດີກັບໄທບ້ານໃນຊາດກ່ອນໆພຸ້ນນະ ກັບເມຍເພິ່ນກະບຳລຸງພະເຈດີ ກັບລູກເພິ່ນເຈັດຄົນ ລູກສະໃພ້ເຈັດຄົນ ກະບຳລຸງເຈດີເດ້ ເພິ່ນເປັນປະທານໃນການອັນສະຫຼອງພະເຈດີ. ບັດອັນຕາຍແລ້ວ ອັນເມຍເພິ່ນໄປເກີດເປັນລູກສາວເສດຖີ ແຕ່ວ່າເພິ່ນໄປເກີດໃນຕະກູນນາຍພານ ອ້າວ ມີອາຊີບໄປອັນລ່າສັດມາຂາຍ ບໍ່ໄປເກີດແບບດຽວກັນ ເພິ່ນວ່າເປັນກະຕັດຕາກຳ ບໍ່ແນ່ບໍ່ນອນ. ສະວະນະຈິດທີໜຶ່ງທີ່ເກີດຂຶ້ນນີ້ ທີ່ເປັນໂລພະກະດີ ໂທສະກະດີ ໂມຫະກະດີ ຫຼືວ່າເປັນປັນຍາກະດີ ບັດຕອນໃຫ້ຜົນແລ້ວນີ້ ເພິ່ນສະແດງໄວ້ໃນອັດຖະກະຖາວ່າ ສະວະນະຈິດທີໜຶ່ງທີ່ສະສົມໃນຈິດນັ້ນ ໃຫ້ຜົນໃນປັດຈຸບັນ ເອີ້ນວ່າໃນທິດຖະທຳ ເວທະນີຍະກຳ ກະໝາຍຄວາມວ່າໃຫ້ຜົນເປັນກຸສົນວິບາກ ອະກຸສົນວິບາກຈິດ ເຫັນ ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງສຳຜັດໃນສ່ວນເຫຼົ່ານີ້ນີ້ ດີຫຼືບໍ່ດີ ໃນທິດຖະທຳເວທະນີຍະກຳ ຄືໃນປັດຈຸບັນ. ຫຼືຄັນແມ່ນເຮັດກຳໜັກ ກຳໜັກທີ່ເປັນໄປໃນສ່ວນຂອງອະນັນຕະລິຍະກຳກະດີ ຄັນຕາຍໃນຂະນະຈິດທີໜຶ່ງນີ້ ກະຊິເຮັດໃຫ້ໄປເກີດໃນນະລົກທັນທີເລີຍຄືກັນ. ຄັນບໍ່ໃຫ້ຜົນກະແລ້ວກັນໄປ ກະເປັນອະໂຫສິກຳ ກະບໍ່ໃຫ້ຜົນ. ບັດທີນີ້ ສະວະນະຈິດທີສອງ ທີສາມ ທີສີ່ ທີຫ້າ ທີຫົກ ໃນຫ້າສະວະນະນີ້ ໃຫ້ຜົນຕອນໃດ? ເພິ່ນວ່າໃຫ້ຜົນໃນພົບຕໍ່ໆໄປ. ຢ່າງພວກເຮົານີ້ ໄດ້ຮັບຜົນດີຜົນບໍ່ດີນັ້ນນີ້ ມາຈະມັນເຮັດບາບເຮັດກຳຕອນໃດລະ ຫຼືເຮັດບຸນຕອນໃດລະ ມາໃຫ້ຜົນໃນຊາດນີ້ ດີກະຕາມ ບໍ່ດີກະຕາມນີ້ ຮູບຮ່າງໜ້າຕາ ຫຼືວ່າຖານະຄວາມເປັນຢູ່ ຈັກແມ່ນເຮັດໄວ້ຊາດໃດພຸ້ນນະ ເຮົາບໍ່ຮູ້. ເພິ່ນວ່າສະວະນະຈິດທີສອງ ຮອດສະວະນະຈິດທີຫົກ ໃນຫ້າສະວະນະນີ້ ທີ່ຕາມໃຫ້ຜົນ ບໍ່ມີການທີ່ຍົກເວັ້ນ. ເພິ່ນປຽບຄືກັນກັບອັນນາຍພານ ນາຍພານສຸນັກ ລາວໄປລ່າສັດ ສຸນັກອັນນັ້ນນີ້ ຄັນເຫັນສັດແລ້ວ ລາວກໍບອກວ່າ ເອົ້າ ໄລ່ເລີຍ ວ່າຊັ້ນ ມັນກໍຊິແລ່ນນຳ ແລ່ນນຳໄປກັດ ທັນຕອນໃດກໍກັດຕອນນັ້ນແຫຼະ ບໍ່ຢຸດບໍ່ຢ່ອນ ບໍ່ຈົບ. ກຳທີ່ເຮົາເຮັດທີ່ໃນສະວະນະທີສອງ ທີສາມ ທີສີ່ ທີຫ້າ ທີຫົກນີ້ ໃນຫ້າສະວະນະທີ່ສະສົມໃນຈິດນີ້ ເພິ່ນວ່າຊິໃຫ້ຜົນໃນພົບຕໍ່ໆໄປ. ພົບຕໍ່ໆໄປກໍຄືອັນພົບທີ່ແລ້ວ ຕອນນີ້ກໍເປັນພົບຕໍ່ໆໄປຂອງພົບທີ່ແລ້ວເດ້ ກໍຄັນເກີດອີກກໍໃຫ້ຜົນໃນພົບຕໍ່ໆໄປ ແຕ່ບໍ່ໃຫ້ຜົນໃນການເກີດເດ້ ໃຫ້ຜົນໃນລະຫວ່າງຫຼັງຈາກເກີດແລ້ວ. ສ່ວນສະວະນະຈິດທີເຈັດ ທີ່ສຳເລັດເປັນກຸສົນລະກຳ ແລະ ອະກຸສົນລະກຳທີ່ຊັດເຈນແລ້ວນັ້ນ ເພິ່ນວ່າໃຫ້ຜົນໃນການເກີດໃນພົບໜ້າເດ້ ໃນພົບຕໍ່ໄປນີ້ແຫຼະ ເອີ້ນວ່າອຸປັດສະເວທະນີຍະກຳ ກຳທີ່ໃຫ້ຜົນໂດຍການເກີດ. ກຳທີ່ໃຫ້ຜົນໃນການເກີດນັ້ນນີ້ ເພິ່ນກໍແຍກອອກໄປເປັນອັນວິບາກຈິດຈຳນວນ 19 ຢ່າງເດ້ ຊິມີອຸເບກຂາ ອະກຸສົນວິບາກ ອັນນີ້ໄປເກີດໃນອະບາຍ ອຸເບກຂາກຸສົນວິບາກ ກໍຊິເຮັດໃຫ້ມາເກີດເປັນອັນ ຄັນເກີດເປັນເທວະດາກໍເປັນເທວະດາຊັ້ນຕ່ຳ ຫຼືເກີດເປັນຄົນກໍເປັນຄົນທີ່ບໍ່ຄ່ອຍສົມປະກອບ ບໍ່ສົມປະກອບ ເປັນຄົນທີ່ພິກົນພິການ. ບັດທີນີ້ຄັນເປັນອັນມະຫາວິບາກຈິດແປດດວງ ຫຼືແປດປະເພດນັ້ນ ກໍຊິມາເກີດໃນອັນກາມະສຸຄະຕິ ເກີດເປັນມະນຸດ ເກີດເປັນເທວະດາໃນຫົກຊັ້ນ ຊັ້ນໃດຊັ້ນໜຶ່ງ ຫຼືຜູ້ບຳເພັນຊານ ຮູບປະຊານກຸສົນຫ້າ ດ້ວຍຮູບປະຊານວິບາກນັ້ນ ກໍຊິເຮັດໃຫ້ໄປເກີດເປັນຮູບປະພົມ 16 ຊັ້ນ ຊັ້ນໃດຊັ້ນໜຶ່ງ ຫຼືຜູ້ບຳເພັນອະຮູບປະຊານ ດ້ວຍອະຮູບປະຊານວິບາກ ກໍຊິເຮັດໃຫ້ໄປເກີດ ຫຼືປະຕິສົນທິເປັນອະຮູບປະພົມໃນສີ່ຊັ້ນ ຊັ້ນໃດຊັ້ນໜຶ່ງ. ໃນ 19 ຢ່າງນີ້ ຢ່າງໃດຢ່າງໜຶ່ງໃຫ້ຜົນແລ້ວ ຢ່າງອື່ນກໍບໍ່ໃຫ້ເດ້. ສົມມຸດວ່າເກີດເປັນຄົນແລ້ວ ກໍບໍ່ຕ້ອງໄປເກີດເປັນເທວະດາ ຫຼືບໍ່ຕ້ອງໄປເກີດເປັນຢ່າງອື່ນອີກ ກໍເກີດເປັນຄົນນີ້ແຫຼະ. ອັນອື່ນກໍເພິ່ນວ່າອະໂຫສິກຳ ບໍ່ໃຫ້ຜົນ. ຫຼືບຳເພັນຊານ ຮູບປະຊານ ໃນຮູບປະຊານອັນຫ້າຊານນັ້ນນະ ຊານໃດຊານໜຶ່ງໃຫ້ຜົນແລ້ວ ອີກຊານຕໍ່ໆໄປ ຊານອື່ນກໍບໍ່ໃຫ້ຜົນເດ້ ຄືກັນນະ ເປັນຈັ່ງຊີ້. ນັ້ນກໍໝາຍຄວາມວ່າ ຄັນເປັນອັນການສະສົມກຸສົນ ແລະ ອະກຸສົນໃນສະວະນະຈິດທີເຈັດ ອັນນີ້ຊິເຮັດໃຫ້ຜົນໃນການເກີດໃນພົບຕໍ່ໄປ ໃນຊາດຕໍ່ໄປນະ. ອັນທີ່ຂ້ານ້ອຍວ່າມາທັງເບິດນີ້ກໍເປັນເລື່ອງຂອງກຳທີ່ເຮັດ ເປັນກຳໜັກ ຫຼືວ່າກຳເຮັດດຸໆສະສົມ ຫຼືວ່າເປັນກຳທີ່ໃກ້ຕາຍ ແຕ່ວ່າບໍ່ເປັນກຳທີ່ອັນໜັກ ບໍ່ເປັນກຳທີ່ເຮັດມາດຸໆ ເປັນກຳທີ່ແຊກແຊງ ແຊກເຂົ້າມາກ່ອນຊິຕາຍ ຫຼືວ່າເປັນກະຕັດຕາກຳ ກຳເລັກໆນ້ອຍໆ ບໍ່ໄດ້ຕັ້ງອົກຕັ້ງໃຈເຮັດ ເປັນກະຕັດຕາກຳ ຄືສັກແຕ່ວ່າເຮັດ ອັນນີ້ກໍໃຫ້ຜົນ. ສ່ວນມັນເກີດໃນສະວະນະນະ ສະວະນະວິຖີທີ່ເກີດຂຶ້ນນະ ກໍຕາມທີ່ຂ້ານ້ອຍເວົ້າໃຫ້ຟັງ. ສະວະນະທີໜຶ່ງ ກະເຮັດໃຫ້ໄດ້ຮັບຜົນໃນປັດຈຸບັນ, ສະວະນະທີສອງເຖິງສະວະນະທີຫົກ ຫ້າສະວະນະນີ້ກະເປັນກຳທີ່ຕ້ອງຕິດຕາມໃຫ້ຕະຫຼອດ ຈົນກວ່າຊິໃຫ້ສຳເລັດ. ສ່ວນສະວະນະທີເຈັດ ອັນນັ້ນນີ້ໃຫ້ການເກີດໃນພົບຕໍ່ໄປ. ກະກຳທັງຫຼາຍທັງປວງຕາມທີ່ວ່າມານີ້ ມີກຳພິເສດຢູ່ອັນໜຶ່ງ ຄືກຸສົນລະກຳທີ່ປະກອບດ້ວຍປັນຍາ ຄວາມເຂົ້າໃຈຖືກ ຄວາມເຫັນຖືກ ຮູ້ວ່າແຕ່ລະຂະນະດຽວນີ້ນີ້ແມ່ນອະກຸສົນ ຄືໂລພະກໍເປັນໂລພະ ເປັນເຈຕະສິກເກີດກັບຈິດ, ເປັນໂທສະກໍເປັນໂທສະ ເປັນເຈຕະສິກເກີດກັບຈິດ, ເປັນໂມຫະ ຄວາມສົງໄສກໍດີ ຄວາມຟຸ້ງຊ່ານກໍດີ ກໍເປັນໂມຫະທີ່ເກີດກັບຈິດ ບໍ່ແມ່ນເຮົາ ເປັນສິ່ງທີ່ເກີດກັບຈິດ ເອີ້ນວ່າເຈຕະສິກ ແລ້ວກໍບໍ່ແມ່ນຈິດ. ຈິດທີ່ເກີດຂຶ້ນເປັນສະພາບຮູ້ ສະພາບຮູ້ນັ້ນກໍເປັນສະພາບຮູ້ ບໍ່ມີເຮົາຢູ່ໃນຫັ້ນ ແລ້ວບໍ່ແມ່ນເຈຕະສິກ. ທັງຈິດທັງເຈຕະສິກເກີດຂຶ້ນແລ້ວກໍດັບ ບໍ່ເຫຼືອຢູ່ ເປັນອະນັດຕາ ບໍ່ແມ່ນເຮົາ ຂອງເຮົາ ຕົວຕົນຂອງເຮົາ. ຈິດກັບເຈຕະສິກອາໄສຮູບເກີດຂຶ້ນ ຮູບນັ້ນກໍບໍ່ແມ່ນຈິດ ຮູບນັ້ນກໍບໍ່ແມ່ນເຮົາ ເພາະວ່າເກີດຂຶ້ນແລ້ວກໍດັບ ດັບແລ້ວກໍບໍ່ເຫຼືອຢູ່ ບໍ່ເຫຼືອຢູ່ແລ້ວກໍບໍ່ແມ່ນອັດຕາຕົວຕົນ ເພາະວ່າເບິດໄປແລ້ວ ຫາຍໄປແລ້ວ ສິ້ນໄປແລ້ວ ບໍ່ຍັງຢູ່ແລ້ວ ຊິເປັນເຮົາໄດ້ຈັ່ງໃດ ເປັນຂອງເຮົາຈັ່ງໃດ ເປັນຕົວຕົນຂອງເຮົາຈັ່ງໃດ. ທຸກໆຄົນກໍຄືກັນໝົດ ທຸກສັບພະສັດກໍຄືກັນໝົດ ເກີດມາເທົ່າໃດກໍຕາຍເທົ່ານັ້ນ ເກີດມາເທົ່າໃດກໍແກ່ເທົ່ານັ້ນ. ຄຳວ່າແກ່ບໍ່ແມ່ນວ່າເຖົ້າຢ່າງດຽວເດ້ ຂະນະຈິດໜຶ່ງເກີດຂຶ້ນ ໃນຂະນະຈິດນັ້ນກໍແປປ່ຽນໄປ ແປປ່ຽນໄປ ແລ້ວກໍດັບ ປ່ຽນໄປນັ້ນແຫຼະ ເພິ່ນວ່າເຖົ້າ. ໃນຂະນະຈິດໜຶ່ງທີ່ເຫັນນັ້ນກໍມີຈິດທີ່ເກີດຂຶ້ນ ຂະນະນ້ອຍໆແຊກຢູ່ໃນຫັ້ນ ເພິ່ນວ່າອະນຸຂະນະ ຂະນະທີ່ເກີດຂຶ້ນ ຂະນະທີ່ຕັ້ງຢູ່ ຂະນະທີ່ດັບໄປ. ຂະນະທີ່ເກີດຂຶ້ນຕໍ່ມານັ້ນກໍຕັ້ງຢູ່ ຕັ້ງຢູ່ນັ້ນບໍ່ແມ່ນຂະນະທີ່ເກີດເດ້ ກໍສະແດງວ່າປ່ຽນໄປຈາກເກີດແລ້ວ ແລະຂະນະທີ່ດັບໄປ ເປັນໄປຈັ່ງຊີ້ທຸກໆຂະນະ. ຄັນເກີດຂຶ້ນແລ້ວກໍດັບໄປຈັ່ງຊີ້ແລ້ວ ຊິຍັງເປັນເຮົາ ຂອງເຮົາ ຕົວຕົນຂອງເຮົາບໍ່? ຈິດກໍເປັນສະພາບຮູ້ ເຈຕະສິກເກີດກັບຈິດກໍເປັນສະພາບທີ່ເຮັດຈິດນັ້ນໆ ເຮັດຈິດໃຫ້ຕິດຂ້ອງ ເປັນໂລພະ ເຮັດຈິດໃຫ້ບໍ່ພໍໃຈ ເປັນໂທສະ ບໍ່ຮູ້ຕາມຄວາມເປັນຈິງ ກໍຍຶດໝັ້ນວ່າເປັນເຮົາ ຂອງເຮົາ ຕົວຕົນຂອງເຮົາ. ຮູບທີ່ອາໄສທີ່ເກີດຂຶ້ນ ເຮົາຍຶດໝັ້ນຖືໝັ້ນວ່າເປັນຂອງເຮົາ ເປັນເຮົາ ຕົວຕົນຂອງເຮົາ ມັນກໍບໍ່ຮູ້ອີ່ຫຍັງ. ສິ່ງທີ່ມັນເປັນກໍຄືເປັນໄປຕາມທີ່ມັນເປັນ ຕາມທຳມະດາຂອງມັນ ຄືເປັນທຳມະ. ທຳມະຈັ່ງໃດກໍຄືເກີດຂຶ້ນ ສືບຕໍ່ກັນໄປ ແລ້ວກໍປ່ຽນໄປ ຄືແກ່ ແລ້ວກໍຕາຍ ຄືດັບ ເປັນຈັ່ງຊີ້. ມັນບໍ່ໄດ້ອອນຊອນວອນໃຈນຳໝູ່ເຈົ້າ ນຳໝູ່ຂ້ານ້ອຍ ຫຼືຜູ້ໃດກໍຕາມ. ມັນບໍ່ໄດ້ເຂົ້າໃຈ ຫຼືບໍ່ຍຶດໝັ້ນຖືໝັ້ນວ່າເປັນເຮົາ ຂອງເຮົາ ຕົວຕົນຂອງເຮົາເດ້. ມີແຕ່ອັນຄວາມບໍ່ຮູ້ຂອງເຮົານີ້ແຫຼະ ມາຍຶດໝັ້ນຖືໝັ້ນວ່າກາຍນີ້ກໍເປັນເຮົາ ເຫັນ ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ດີໃຈ ເສຍໃຈ ເປັນເຮົາໝົດ. ຢາກໄດ້ກໍເປັນເຮົາຢາກໄດ້ ຄຽດກໍເປັນເຮົາຄຽດ ບໍ່ຮູ້ກໍເປັນເຮົານີ້ແຫຼະ ເຮັດບາບເຮັດກຳກໍເປັນເຮົາ ຂອງເຮົາ ຕົວຕົນຂອງເຮົາ ມີແຕ່ເຮົາທັງໝົດ. ອັນນີ້ນີ້ ເຮົາໄປຍຶດໝັ້ນຖືໝັ້ນໃນສິ່ງທີ່ບໍ່ມີວ່າມີ ໃນສິ່ງທີ່ບໍ່ແມ່ນເຮົາວ່າເປັນເຮົາ ໃນສິ່ງທີ່ບໍ່ແມ່ນຂອງເຮົາວ່າເປັນຂອງເຮົາ ໃນສິ່ງທີ່ບໍ່ເປັນຕົວຕົນຂອງເຮົາວ່າເປັນຕົວຕົນຂອງເຮົາ. ເຮົາຍຶດໝັ້ນໃນການກະທຳທຸກສິ່ງທຸກຢ່າງວ່າເຮົາເປັນຜູ້ໄດ້ ເຮົາເປັນຜູ້ເສຍ ເຮົາເປັນຜູ້ມີ ເຮົາເປັນຜູ້ບໍ່ມີ. ຕັ້ງແຕ່ເຮົາເກີດມາຮູ້ຄວາມມາຈົນຕອນນີ້ກໍຄືຈັ່ງຊັ້ນ ດ້ວຍຄວາມເປັນເຮົາ ບໍ່ຮູ້ວ່າແຕ່ລະຂະນະດຽວນີ້ນີ້ ມີຕັ້ງແຕ່ຄວາມວ່າງເປົ່າຈາກຄວາມເປັນເຮົາ ຂອງເຮົາ ຕົວຕົນຂອງເຮົາ. ເພາະອີ່ຫຍັງ? ເພາະເກີດຂຶ້ນແລ້ວກໍດັບ ປ່ຽນໄປ ບໍ່ເຫຼືອຢູ່. ຄືບໍ່ຮູ້ວ່າແຕ່ລະຂະນະດຽວນີ້ ໂຕເຮົານີ້ເປັນທຳມະ. ເພາະອີ່ຫຍັງ? ເພາະເກີດ ແກ່ ແລ້ວກໍຕາຍທຸກຂະນະ. ໂຕຜູ້ອື່ນກໍຄືກັນ ຄົນເກີດຂຶ້ນໃນໂລກນີ້ກໍຄືກັນໝົດ ເກີດ ແກ່ ແລ້ວກໍຕາຍ ໝາຍຄວາມວ່າເກີດ ປ່ຽນໄປ ແລ້ວກໍດັບທຸກຂະນະ. ການບໍ່ຮູ້ຈັ່ງຊີ້ແຫຼະ ເພິ່ນວ່າອະວິດຊາ ແປວ່າບໍ່ຮູ້ ຫຼືສິ່ງທີ່ເກີດກັບຈິດ ເພິ່ນເອີ້ນວ່າເປັນໂມຫະເຈຕະສິກ ເກີດຂຶ້ນມາແລ້ວກໍຫຸ້ມຫໍ່ໄວ້ ບໍ່ໃຫ້ເຮົາຮູ້ ບໍ່ໃຫ້ເຮົາເຫັນຕາມຄວາມເປັນຈິງ ປິດໄວ້ ບັງໄວ້ວ່າເປັນຂອງເຮົາ ໂຕເຮົາ ຕົວຕົນຂອງເຮົາ. ໄດ້ກໍເປັນເຮົາ ເສຍກໍເປັນເຮົາ ດີໃຈ ເສຍໃຈເປັນເຮົາ ຄຽດກໍເປັນເຮົາ ເຮັດຕ່າງໆ ກິດການງານຕ່າງໆ ທຸກສິ່ງທຸກຢ່າງກໍເປັນເຮົາໝົດ. ເນຍ ກໍສະສົມໄປຈັ່ງຊີ້ ດ້ວຍຄວາມເປັນເຮົານີ້ແຫຼະ ກໍໄປຮອດຈິດສຸດທ້າຍພຸ້ນແຫຼະ ຄືອາສັນນະກຳ ຈຸຕິຈິດເກີດຂຶ້ນ ເປັນຈິດທີ່ສິ້ນສຸດ ສຸດທ້າຍຄວາມເປັນບຸກຄົນນີ້ດັບລົງ ສິ້ນລົງ. ກຸສົນວິບາກ ອະກຸສົນວິບາກ ດ້ວຍຄວາມເປັນເຮົາ ກໍຊິນຳໄປສູ່ການເກີດຢູ່ປະຕິສົນທິ ປະຕິສົນທິຈິດໃນພົບໃໝ່ຕໍ່ໄປອີກ ກໍເປັນຈັ່ງຊີ້. ຄັນເຮົາຮູ້ຕາມຄວາມເປັນຈິງ ຄັນເຮົາຊິດັບຄວາມຮ້ອນ ດັບຄວາມທຸກໃນໃຈ ຫຼືດັບຄວາມເສົ້າໝອງຂອງຈິດທີ່ເກີດຂຶ້ນໃນແຕ່ລະຂະນະ ຊິດັບອີ່ຫຍັງ? ກໍຕ້ອງດັບຄວາມບໍ່ຮູ້ນັ້ນ ຫຼືດັບເຫດແຫ່ງຄວາມບໍ່ຮູ້ນັ້ນ ຫຼືເຫດແຫ່ງທຸກ ເຫດແຫ່ງຄວາມຮ້ອນທີ່ເຜົາໃຈເຮົາຢູ່ຊຸມື້ ເຜົາຈິດເຜົາໃຈເຮົາຢູ່ຊຸມື້ ຕ້ອງດັບເຫດອັນນັ້ນ. ເຫດອັນນັ້ນດັບ ກໍບໍ່ມີເຫດທີ່ເຮັດໃຫ້ເຮົາມາຈໍຢູ່ກ່ອນໃກ້ຊິຕາຍ ເພາະວ່າເຮົາດັບເຫດໝົດແລ້ວເດ້ ໂລພະ ໂທສະ ໂມຫະ ເປັນຫົວໜ້າ ເຮົາດັບໄດ້ແລ້ວ. ຄືກັນກັບຕົ້ນໄມ້ ຮາກມັນຂາດ ມັນເນົ່າ ມັນຖືກທຳລາຍໄປໝົດແລ້ວ ກິ່ງກ້ານສາຂາມັນກໍງອກງາມບໍ່ໄດ້ເດ້. ຄວາມເກີດ ຄວາມແກ່ ຄວາມຕາຍ ທຸກໃນວັດຕະນັ້ນກໍດັບບໍ່ເຫຼືອ ເພິ່ນວ່ານິໂຣທະເດ້ ຄືດັບທຸກໃນວັດຕະ ດັບທຸກໃນຊີວິດປະຈຳວັນ ດັບຄວາມເສົ້າໝອງໃນຈິດຂະນະມີຊີວິດຢູ່ ແລ້ວກໍດັບຄວາມທຸກໃນການເກີດ ການແກ່ ການຕາຍໃນພົບຕໍ່ໆໄປໄດ້ຢ່າງບໍ່ເຫຼືອ. ທາງຊິດັບລະ ຫຼືວິທີການດັບລະ ທີ່ດັບທຸກ ກໍຄືຮູ້ວ່າແຕ່ລະຂະນະດຽວນີ້ເກີດ ແກ່ ແລ້ວກໍຕາຍ. ຈິດທີ່ເກີດຂຶ້ນ ຮູ້ອາລົມ ກໍເກີດ ປ່ຽນໄປ ແລ້ວກໍດັບ ຫຼືເກີດ ແກ່ ແລ້ວກໍຕາຍນັ້ນແຫຼະ. ເຈຕະສິກທີ່ເກີດກັບຈິດ ເກີດພ້ອມກັບຈິດ ຮູ້ອາລົມດຽວກັນກ່ຽວກັບຈິດ ດັບພ້ອມກັບຈິດ ນັ້ນກໍເກີດ ແກ່ ແລ້ວກໍຕາຍ. ຈິດກໍເປັນຈິດ ເປັນສະພາບຮູ້ ບໍ່ແມ່ນເຮົາ. ເຈຕະສິກ ໂລພະເກີດກໍເປັນໂລພະ ບໍ່ແມ່ນເຮົາ. ໂທສະກໍເປັນໂທສະ ບໍ່ແມ່ນເຮົາ. ໂມຫະກໍເປັນໂມຫະ ບໍ່ແມ່ນເຮົາເດ້ ບໍ່ມີເຮົາແຊກໃນຫັ້ນເດ້. ຮູບທີ່ເປັນອາໄສເກີດຂອງຈິດກັບເຈຕະສິກນັ້ນກໍເກີດຂຶ້ນ ປ່ຽນໄປ ແລ້ວກໍດັບ ຄືເກີດ ແລ້ວດັບ ເກີດ ແລ້ວກໍດັບ ບໍ່ຍັງຢູ່ຄືເກົ່າ. ພໍເກີດດັບບໍ່ຍັງຢູ່ຄືເກົ່ານັ້ນແຫຼະ ຈຶ່ງເປັນອະນັດຕາ ບໍ່ແມ່ນຕົວຕົນຂອງເຮົາເດ້. ຄັນເຮົາຮູ້ຈັ່ງຊີ້ ແຕ່ລະຂະນະ ແຕ່ລະຂະນະດຽວນີ້ ເຫັນເກີດຂຶ້ນກະຮູບກັບນາມຫັ້ນແຫຼະ ຄືຈິດ ເຈຕະສິກ ແລະ ຮູບທີ່ເກີດນັ້ນແຫຼະ ເກີດຂຶ້ນ. ອັນທີ່ເອີ້ນພາສາທຳມະກໍເອີ້ນວ່າຈິດ ເຈຕະສິກ ແລະ ຮູບ. ຄັນຊິກະຈາຍອອກໄປເປັນຊື່ຂອງທຳມະກໍວ່າຂັນຫ້າ ຮູບປະຂັນ ເວທະນາຂັນ ສັນຍາຂັນ ວິນຍານະຂັນ ສັງຂາລະຂັນ ທີ່ເກີດຂຶ້ນໃນຂະນະທີ່ເຫັນ ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ຫຼື ຄິດນັ້ນແຫຼະ. ຫຍໍ້ລົງມາກໍວ່ານາມະຮູບຫັ້ນແຫຼະ. ຊິວ່າຈັ່ງໃດກໍຕາມ ກໍເປັນຊື່ທຳມະ ເປັນຊື່ ເປັນສົມມຸດ ແຕ່ວ່າສິ່ງທີ່ຫຸ້ມຢູ່ນີ້ ເປັນຊື່ນີ້ລະຫຸ້ມຢູ່ນັ້ນນະ ເປັນຄວາມຈິງທີ່ຖືກຫຸ້ມຢູ່ ແຕ່ວ່າບໍ່ມີຊື່ເດ້. ເປັນສະພາວະທີ່ເປັນທຳມະ ເປັນສະພາວະທຳມະ. ທຳມະແປວ່າຄວາມຈິງ ພາສາພວກເຮົາກໍເອີ້ນວ່າຄວາມຈິງ ພາສາບາລີເພິ່ນເອີ້ນວ່າທຳມະ ເປັນສະພາບທີ່ເປັນຈິງຄືກັນໝົດ. ທຸກຄົນທີ່ເກີດມາໃນໂລກນີ້ ຫຼືວ່າເກີດເປັນເທວະດາ ເປັນສັດນະລົກກໍດີ ເປັນພົມກໍດີ ຮູບປະພົມ ອະຮູບປະພົມກໍດີ ກໍເປັນທຳມະທັງໝົດ. ບໍ່ມີສັດ ບໍ່ມີບຸກຄົນ ບໍ່ມີໂຕຕົນ ບໍ່ມີເຮົາ ບໍ່ມີເຂົາ. ອັນນັ້ນເປັນຊື່ໂດຍສົມມຸດ ເປັນຈິງໂດຍສົມມຸດ ແຕ່ໂດຍສະພາວະທຳມະ ຄືວ່າສະພາວະທີ່ເປັນຈິງ ມີຕັ້ງແຕ່ຄວາມເປັນອະນັດຕາເດ້ ບໍ່ມີເຮົາໃນຫັ້ນເດ້ ບໍ່ມີຂອງເຮົາ ໂຕຕົນຂອງເຮົາ ຫຼືບໍ່ມີຜູ້ໃດ ຂອງຜູ້ໃດ ໂຕຕົນຂອງຜູ້ໃດໃນຫັ້ນເລີຍເດ້. ແຕ່ລະຂະນະເປັນຈັ່ງຊີ້ ເປັນສະພາບທຳ ເປັນຄວາມຈິງຈັ່ງຊີ້ ເປັນອະນັດຕາຈັ່ງຊີ້. ຄັນຮູ້ຈັ່ງຊີ້ຕາມຄວາມເປັນຈິງແລ້ວ ຄວາມບໍ່ຮູ້ນັ້ນກໍດັບໄປ ເບິດໄປ ເບິດໄປ ເພາະວ່າເຮົາຮູ້ເດ້. ຄວາມຮູ້ເກີດຂຶ້ນນັ້ນນີ້ ບໍ່ມີເຮົາໃນຫັ້ນເດ້ ແຕ່ວ່າໂດຍສຳນວນ ໂດຍການພູດນີ້ ໂດຍການເວົ້ານີ້ ກໍວ່າເຮົາຮູ້ ແທ້ທີ່ຈິງແລ້ວບໍ່ມີເຮົາຮູ້ເດ້ ມີແຕ່ຄວາມເຂົ້າໃຈຖືກ ຄວາມເຫັນຖືກເກີດຂຶ້ນ ຫຼືປັນຍານັ້ນແຫຼະເກີດຂຶ້ນ. ກະຄັນເກີດຂຶ້ນແລ້ວ ຄວາມບໍ່ຮູ້ກໍເບິດໄປເດ້. ຄືກັນກັບອັນແສງສະຫວ່າງເກີດຂຶ້ນ ຄວາມມືດກໍເບິດໄປ. ແສງສະຫວ່າງເກີດຂຶ້ນຫຼາຍ ຄວາມມືດກໍເບິດໄປຫຼາຍ. ຄວາມມືດໃນໂລກມືດມິດ ພະອາທິດໂຜ່ຂຶ້ນຍາມມື້ເຊົ້າເທົ່ານັ້ນແຫຼະ ແສງພະອາທິດເກີດຂຶ້ນ ຄວາມມືດກໍຫາຍກ້ຽງໄປຕອນນັ້ນນະ. ແສງສະຫວ່າງກໍບໍ່ໄດ້ໄປຂ້າໄປແກ່ງຄວາມມືດອີ່ຫຍັງເດ້ ເພາະລາວເກີດຂຶ້ນມາ ຄວາມມືດກໍໝົດໄປເອງ. ປັນຍາ ຄວາມເຂົ້າໃຈຖືກ ຄວາມເຫັນຖືກກໍຄືກັນ. ຄວາມເຂົ້າໃຈຖືກ ຄວາມເຫັນຖືກເກີດຂຶ້ນປຸບ ຄວາມເຂົ້າໃຈຜິດ ຄວາມເຫັນຜິດ ຄວາມບໍ່ຮູ້ກໍຫາຍໄປທັນທີເລີຍເດ້. ເຮົາເຄີຍຍຶດໝັ້ນຖືໝັ້ນວ່າກາຍນີ້ເປັນຕົວຕົນຂອງເຮົາ ເປັນຂອງເຮົາ ເປັນເຮົາ ເປັນເຮົາ ເປັນຜູ້ນັ້ນ ເປັນຜູ້ນີ້ ເປັນສັດ ເປັນບຸກຄົນ ເປັນຂອງຜູ້ນັ້ນ ຂອງຜູ້ນີ້ ເປັນຕົວຕົນຂອງຜູ້ນັ້ນຜູ້ນີ້ ເປັນຕົວຕົນຂອງເຮົາ ຂອງເຂົາ. ອັນນີ້ກໍເພາະວ່າເຮົາບໍ່ຮູ້ຕາມຄວາມເປັນຈິງ ຈຶ່ງມີຄວາມເຫັນຜິດ ຈຶ່ງຕິດຂ້ອງ. ຄັນເຮົາຮູ້ຕາມຄວາມເປັນຈິງ ສະສົມຂຶ້ນທີລະເລັກທີລະນ້ອຍ ໂດຍການພິຈາລະນາໄຕ່ຕອງໃຫ້ເຂົ້າໃຈ ຟັງຮູ້ວ່າແຕ່ລະຂະນະນີ້ເກີດດັບບໍ່ມີເຮົາ ພິຈາລະນາໄຕ່ຕອງ ຂະນະທີ່ເຫັນ ຂະນະທີ່ໄດ້ຍິນ ໄດ້ກິ່ນ ໄດ້ກິນ ຂະນະທີ່ເຫັນ ຂະນະທີ່ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ຫຼັງຈາກນັ້ນໂລພະເກີດ ຫຼືໂທສະເກີດ ຫຼືໂມຫະເກີດ ເຮົາກໍຮູ້ຕົງໆຫັ້ນແຫຼະ ຮູ້ຕົງໆວ່າໂລພະເປັນໂລພະ ບໍ່ແມ່ນເຈຕະສິກ ບໍ່ແມ່ນວ່າຊິໄປບັງຄັບມັນ ເພາະມັນເກີດຂຶ້ນແລ້ວເດ້. ມັນເກີດຂຶ້ນແລ້ວ ຮູ້ວ່າມັນເປັນໂລພະ. ການທີ່ຮູ້ວ່າເປັນໂລພະນີ້ ຮູ້ຂຶ້ນຫຼັງຈາກທີ່ໂລພະເກີດຂຶ້ນລະດັບໄປເດ້ ຄືວ່າຈິດມັນຮູ້ອາລົມແຕ່ລະຂະນະເດ້ ຫຼືໂທສະເກີດຂຶ້ນກໍຮູ້ວ່າ ໂອ້ ອັນນີ້ໜ້າຕາເປັນຈັ່ງຊີ້ເດ້ ໂທສະໂຕນີ້ ຫຼືວ່າໂມຫະເກີດຂຶ້ນກໍຮູ້ ໂອ້ ອັນນີ້ເປັນໂມຫະ ບໍ່ຮູ້ຕາມຄວາມເປັນຈິງໂຕນີ້ ບໍ່ມີເຮົາແຊກໃນຫັ້ນເດ້ ຮູ້ຕາມຄວາມເປັນຈິງ. ຄວາມຮູ້ ຄວາມເຂົ້າໃຈອັນນີ້ເກີດຂຶ້ນວ່າເປັນໂລພະ ເປັນໂທສະ ຫຼືວ່າເປັນໂມຫະ ຄວາມຮູ້ອັນນີ້ເກີດຂຶ້ນນີ້ກໍເປັນປັນຍາ ເພາະຮູ້ ແລະກະຮູ້ເກີດຂຶ້ນນັ້ນ ຫຼັງຈາກໂລພະເກີດຂຶ້ນແລ້ວກໍດັບ ກໍກາຍເປັນວ່າໂລພະ ຫຼືໂທສະ ຫຼືໂມຫະເກີດຂຶ້ນ ຄັນຮູ້ຕາມຄວາມເປັນຈິງນັ້ນ ກໍກາຍເປັນຄວາມເຂົ້າໃຈຖືກ ຄວາມເຫັນຖືກ ຄືເປັນກຸສົນທີ່ເປັນປັນຍາເກີດຂຶ້ນ ຮູ້ຕົງໆຈັ່ງຊີ້ໃນຊີວິດປະຈຳວັນ ເຫັນເກີດຂຶ້ນກໍເປັນພຽງເຫັນ ໄດ້ຍິນເກີດຂຶ້ນກໍເປັນພຽງໄດ້ຍິນ. ຄັນຕອນນີ້ ລະລຶກຮູ້ບໍ່ໄດ້. ຕໍ່ມາໂລພະເກີດກໍຮູ້ວ່າ ອໍ ນີ້ເປັນໂລພະ, ໂລພະດັບແລ້ວເດ້ ເຮົາຈັ່ງຮູ້ວ່າ ໂອ້ ອັນນີ້ເປັນໂລພະ, ໂທສະດັບແລ້ວເດ້ ເຮົາຈັ່ງຮູ້ວ່າອັນນີ້ເປັນໂທສະ. ກໍກາຍເປັນປັນຍາ ຄວາມເຂົ້າໃຈຖືກ ຄວາມເຫັນຖືກເກີດຂຶ້ນ. ການສະສົມທີລະເລັກທີລະໜ້ອຍ ຮູ້ວ່າເຈຕະສິກເປັນເຈຕະສິກ ເກີດຂຶ້ນແລ້ວກໍດັບ, ໂລພະກໍບໍ່ແມ່ນເຮົາ, ໂທສະກໍບໍ່ແມ່ນເຮົາ, ບໍ່ມີເຮົາແຊກໃນຫັ້ນເດ້. ຈິດຮູ້ອາລົມ ຂະນະເຫັນກໍບໍ່ແມ່ນເຮົາ, ເຫັນເປັນເຫັນ, ໄດ້ຍິນເປັນໄດ້ຍິນ, ໄດ້ກິ່ນເປັນໄດ້ກິ່ນ, ຮູ້ລົດເປັນຮູ້ລົດທາງລີ້ນ, ຖືກຕ້ອງສຳຜັດທາງກາຍກໍເປັນຮູ້ສິ່ງທີ່ສຳຜັດຊື່ໆ ຫຼື ນຶກຄິດເລື່ອງລາວທາງໃຈກໍເປັນການຮູ້ອາລົມທາງໃຈຊື່ໆ, ບໍ່ມີເຮົາໃນຫັ້ນ. ຄ່ອຍໆພິຈາລະນາໄຕ່ຕອງຈັ່ງຊີ້ ຈັ່ງຊີ້ ຕາມລຳດັບ ຄວາມເຂົ້າໃຈຖືກ ຄວາມເຫັນຖືກກໍຊິເພີ່ມຂຶ້ນທີລະເລັກທີລະໜ້ອຍ ທີລະໜ້ອຍ ຈົນເຖິງທີ່ສຸດເດ້ ກໍປະຈັກແຈ້ງວ່າກາຍນີ້ບໍ່ແມ່ນຕົວຕົນຂອງເຮົາ. ນັ້ນເປັນໂລກຸດຕະລະປັນຍາທີ່ເກີດຂຶ້ນ ໂດຍບໍ່ມີວິທີການອີ່ຫຍັງເດ້. ຄືຄວາມຮູ້ນັ້ນແຫຼະເກີດຂຶ້ນ ກໍດັບຄວາມບໍ່ຮູ້ ດັບຄວາມເຂົ້າໃຈຜິດໃຫ້ໝົດໄປ ບໍ່ເຫຼືອຢູ່. ນີ້ເພິ່ນເອີ້ນວ່າເປັນມັກເປັນທາງ ເຮັດໃຫ້ຮູ້ວ່າເປັນສະພາບທຳຕາມຄວາມເປັນຈິງ, ດັບຄວາມເຫັນຜິດວ່າກາຍນີ້ເປັນຕົວຕົນຂອງເຮົາໄດ້, ກໍຫຼຸດພົ້ນຈາກການເຂົ້າໃຈຜິດເຫັນຜິດ. ອັນນີ້ເພິ່ນເອີ້ນວ່າຄວາມເປັນພະໂສດາບັນເກີດຂຶ້ນ. ຂັ້ນອາສັນນະກຳ ກຳຈວນຈຽນຊິຕາຍເກີດຂຶ້ນ, ຈາກນັ້ນຈຸຕິຈິດເກີດຂຶ້ນ, ແລ້ວປະຕິສົນທິກໍປິດປະຕູອະບາຍໄດ້, ຂ້າມຈາກກຳທັງຫຼາຍທັງປວງ ຊຶ່ງເປັນອະກຸສົນລະກຳ ບໍ່ສາມາດໃຫ້ຜົນ, ບໍ່ສາມາດທີ່ນຳໄປສູ່ການປະຕິສົນທິໃນອະບາຍໄດ້ອີກ. ນີ້ກໍຄືທາງທີ່ເຮົາຕ້ອງພິຈາລະນາໄຕ່ຕອງດູໆ, ໄຕ່ຕອງດູໆ ດູໆ ດູໆ, ຄວາມເຂົ້າໃຈຖືກ ຄວາມເຫັນຖືກກໍຊິເພີ່ມຂຶ້ນໃນສະວະນະຈິດນັ້ນແຫຼະ. ສະສົມເພີ່ມຂຶ້ນ ເພີ່ມຂຶ້ນ ເພີ່ມຂຶ້ນ ຫຼາຍຂຶ້ນ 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 ເພິ່ນເອີ້ນວ່າເປັນບາລະມີເດ້. ຈົນເຖິງທີ່ສຸດ ໃນເບື້ອງຕົ້ນກະດັບໄດ້ຄວາມເຫັນຜິດວ່າກາຍນີ້ທີ່ເປັນຕົວຕົນຂອງເຮົານັ້ນວ່າເປັນທຳມະ, ດັບຄວາມສົງໄສອັນນີ້ໝົດກ້ຽງ ບໍ່ມີເຫຼືອ, ເພາະເຮົາສະສົມຄວາມເຂົ້າໃຈຖືກ ຄວາມເຫັນຖືກນີ້ແຫຼະ. ອັນນີ້ເປັນທາງນຳໄປສູ່ການປິດປະຕູອະບາຍ, ບໍ່ຕ້ອງວິຕົກກັງວົນວ່າ ໂອ້ຍ ເຮົາຊິໄປອະບາຍ ຫຼືບໍ່ໄປອະບາຍ. ພຽງແຕ່ເຮົາມີຄວາມພຽນ ພິຈາລະນາໄຕ່ຕອງ ໂດຍການຟັງຄວາມຈິງ, ຄວາມເຂົ້າໃຈກໍເພີ່ມຂຶ້ນເອງ, ບໍ່ຕ້ອງຊື້ຕ້ອງຫາ, ບໍ່ຕ້ອງເສຍເງິນ, ໄດ້ມາຊື່ໆ. ຄວາມເຂົ້າໃຈຖືກ ຄວາມເຫັນຖືກ ແມ່ນບັນລຸຄວາມເປັນພະໂສດາບັນ ກະໄດ້ມາຊື່ໆ, ບໍ່ເສຍເງິນ ບໍ່ເສຍທອງ, ເປັນຂອງໄດ້ເປົ່າໆ, ແຕ່ວ່າເປັນຂອງວິເສດ, ປິດປະຕູອະບາຍໄດ້, ບໍ່ເກີດໃນນະລົກ, ບໍ່ເກີດເປັນສັດເດຍລະສານ, ເປັນເປດ, ເປັນອະສຸລະກາຍ. ຫຼັງຈາກນັ້ນແລ້ວ ເຮົາກໍຢູ່ນຳຄົນທົ່ວໆໄປກໍຄືເກົ່ານັ້ນແຫຼະ, ແຕ່ວ່າເຮົາບໍ່ກັບໄປເຫັນຜິດວ່າກາຍນີ້ເປັນຕົວຕົນຂອງເຮົາໄດ້ອີກ ກໍເດ້ ເປັນຄວາມເຫັນທີ່ປະຈັກແຈ້ງຊັດເຈນແລ້ວ, ເປັນຄວາມເຫັນທີ່ບໍລິສຸດໝົດຈົດ. ອັນນີ້ກະເປັນສິ່ງທີ່ພະພຸດທະເຈົ້າເພິ່ນປະທານ. ແນວທາງທີ່ຖືກຕ້ອງກໍຄືແນວທາງທີ່ພິຈາລະນາສະພາບທຳແຕ່ລະຢ່າງນີ້, ແມ້ກະທັ່ງວ່າປັນຍາ ຄວາມເຂົ້າໃຈຖືກ ຄວາມເຫັນຖືກ ກໍບໍ່ແມ່ນເຮົາເດ້, ບໍ່ມີເຮົາໃນຫັ້ນ, ເປັນເຈຕະສິກເກີດກັບຈິດ, ເກີດຂຶ້ນແລ້ວກໍດັບ, ສະສົມໃນຈິດຕໍ່ໆໄປ ເອີ້ນວ່າບາລະມີ, ເຮັດໃຫ້ເຖິງຝັ່ງແຫ່ງການດັບຄວາມເຂົ້າໃຈຜິດເຫັນຜິດ ຄືດັບອະວິຊຊາໄດ້ຕາມລຳດັບ ຕາມລຳດັບ. ອັນນີ້ຂ້ານ້ອຍກະເວົ້າມາຍາວເນາະ, ແມ່ນທ່ານໃດຊິມີຄວາມສົງໄສ ຕ້ອງການຊິໃຫ້ຊີ້ແຈງເພີ່ມເຕີມ ຫຼືວ່າທ່ານມີຄວາມເຫັນ ມີຄວາມເຂົ້າໃຈຈັ່ງໃດ ຊິເອົາມາແບ່ງ ເອົາມາປັນໃຫ້ພວກເຮົາໄດ້ຊ່ອຍກັນພິນິດພິຈາລະນາ ໄດ້ເກີດຄວາມເຂົ້າໃຈ ຫຼືວ່າເກີດປັນຍາ ກະຂໍເຊີນເດີ. ທ່ານນາທົງເສງວ່າຈັ່ງໃດ? ໂດຍ ກາບຂອບໃຈທ່ານອາຈານຫຼາຍໆ. ທ່ານອາຈານກ່າວລະອຽດຖີ່ຖ້ວນເລີຍເຈົ້າ. ການທີ່ກ່າວຄຳເດີມໆນັ້ນ ບໍ່ເປັນທີ່ໜ້າເບື່ອເລີຍ, ແຕ່ມັນເປັນຄຳທີ່ໄພເລາະ ທີ່ວ່າຈະໃຫ້ເຮົາເຂົ້າໃຈຕົວນັ້ນໄດ້ ກໍຕ້ອງໄດ້ກ່າວຄຳເດີມໆ ຄຳເລື້ອຍໆ ກໍຄື ເຫັນວ່າຄືຫີນກ້ອນໃຫຍ່ໆ ນັ້ນແຫຼະ ຄືຫີນ ນ້ຳຢອດລົງທຸກມື້ ທຸກມື້ ມັນກໍກ່ອນ. ອັນນີ້ກໍແບບນັ້ນແຫຼະ ບໍ່ເປັນການໜ້າເບື່ອເລີຍທີ່ເວົ້າຄຳເກົ່າຄຳນັ້ນ ແລ້ວກໍເປັນເວົ້າກັບຄືນເທື່ອໃດ ເວົ້າປະເດັນເກົ່າເທື່ອໃດ ກໍຍັງເປັນຄຳທີ່ມ່ວນ ເພາະວ່າເປັນຄຳຈິງ ຄຳສັດຈິງທີ່ຈະໃຫ້ເຮົາເຂົ້າເຖິງສະພາວະທຳຕາມຄວາມເປັນຈິງນັ້ນໄດ້ເຈົ້າ. ຍັງມີຜູ້ອື່ນທີ່ຈະຖາມທ່ານອາຈານເພີ່ມບໍ່ ຫຼືຈະກ່າວໃດວ່າ ຍາດພີ່ນ້ອງເຮົາຜູ້ໃດຈະກ່າວ? ນ້ອງພົງວ່າຈັ່ງໃດ? ເປັນແນວໃດ? ພິກເຊີນເລີຍອ້າຍ ເຊີນອ້າຍໂກຈີເລີຍເຈົ້າ ອ້າຍໂກຈີເປີດໄມເຈົ້າ ຂອບໃຈອ້າຍ. ຄັບ ຂໍໂອກາດຄັບທ່ານອາຈານຄັບ. ຜົມຟັງເລື່ອງຂອງການສະສົມເນາະຄັບ ໃນເລື່ອງຂອງຊະວະນະຈິດເຈັດຂະນະນີ້ຄັບ ຜົມຍັງມີຄວາມບໍ່ເຂົ້າໃຈຢູ່ຫຼາຍຢ່າງຢູ່ຄັບອາຈານ. ຄຳວ່າເຈັດຂະນະນີ້ ໝາຍເຖິງວ່າທີ່ມີການສະສົມຊະວະນະຈິດຢູ່ເຈັດຂະນະ ເຈັດຂະນະນີ້ມັນໄວຂະໜາດໃດຄັບອາຈານ? ໄວຂະໜາດວ່າມັນຈັ່ງຈະສະສົມນີ້ ມັນໄວຂະໜາດໃດ? ຖ້າສົມມຸດວ່າໃນຂະນະທີໜຶ່ງ ຜົມມີຄວາມຄິດໃນເລື່ອງເປັນກຸສົນຢູ່, ຂະນະທີສອງເປັນອະກຸສົນ, ສາມກຸສົນ, ສີ່ອະກຸສົນ, ຫ້າອະກຸສົນ, ຫົກອະກຸສົນ, ເກີດເຈັດຂຶ້ນມາ ຄິດເປັນກຸສົນຂຶ້ນມານີ້ ມັນຈະໝາຍຄວາມວ່າແນວນີ້ບໍ່ຄັບ? ໃນຄວາມໝາຍຂອງວ່າຊະວະນະຈິດທີ່ມັນເກີດຂຶ້ນນີ້ ມັນເລັວ ຕໍ່ເນື່ອງ ຫຼືວ່າເຈັດຂະນະນີ້ ຄັນເກີດສົມມຸດວ່າເປັນອະກຸສົນຂຶ້ນມາປຸບ ມັນກະໄລ່ຍາວເລີຍ ຕັ້ງແຕ່ເລີ່ມຕົ້ນອະກຸສົນກັບອະກຸສົນ ຈົນຈົບເຈັດຂະນະບໍຄັບ ຫຼືວ່າໃນລະຫວ່າງຂະນະທີໜຶ່ງເປັນກຸສົນ ຂະນະທີສອງອາດຊິເປັນກຸສົນ ຫຼືບໍ່ກຸສົນກໍໄດ້ ແລະ ຂະນະທີເຈັດອາດຊິເປັນອະກຸສົນ ຫຼືບໍ່ອະກຸສົນກໍໄດ້ ມັນໝາຍຄວາມວ່າແນວນັ້ນບໍຄັບ ໃນການສະສົມຄັບ? ບໍ່ໝາຍຄວາມວ່າຈັ່ງຊັ້ນ ໝາຍຄວາມວ່າຄັນເປັນໂລພະກໍໂລພະທັງເຈັດນັ້ນແຫຼະ ມັນຈັ່ງຊິຊ້ຳກັນເດ້ ມັນຈັ່ງຊິມີກຳລັງເດ້. ອັນນີ້ເພິ່ນເອີ້ນວ່າເປັນການສະສົມ ອັນພາສາບາລີເພິ່ນເອີ້ນວ່າ ຈິດອັນນີ້ເປັນສັນຕານ ສັນດານ ສັນຕານະ ແປວ່າການສະສົມສືບຕໍ່ກັນນະ ຊ້ຳໆ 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 ອັນດຽວ ຄືກັນກັບເຮົາຕຳມື້ໃນບັ້ງໄຟ ຈະເຄີຍເຮັດບໍ່ບັ້ງໄຟ ເອົາລົງໄປທີລະໜ້ອຍກໍຕຳລົງໄປອັນເກົ່ານັ້ນແຫຼະ ຕຳລົງໄປເລື້ອຍໆ ຈົນແໜ້ນເດ້ ເຈັດຂະນະ ຢ່າງໃດຢ່າງໜຶ່ງ ຄັນໂລພະເກີດກະໂລພະເຈັດຂະນະ ໂທສະເກີດກະເຈັດຂະນະ ໂມຫະກະເຈັດຂະນະ ຫຼືປັນຍາກະເຈັດຂະນະ ສະສົມຊ້ຳໆນະ ເອີ້ນວ່າສະວະນະ. ສະວະນະກໍຄືຈິດມັນຄືບຄານໄປໃນຂະນະຈິດຊ້ຳໆກັນ ເພິ່ນວ່າແລ່ນໄປ ແລ່ນໄປ ໄປທາງໜ້າ ແຕ່ລະຂະນະ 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 ຊ້ຳໆ ຊ້ຳໆກັນນະ. ບັດທີນີ້ໄວສ່ຳໃດ ອັນທີ່ເຮົາເວົ້າມາທັງເບິດນີ້ ມັນເປັນຂັ້ນຕອນທີ່ເພິ່ນອະທິບາຍໃຫ້ເຮົາຟັງໂດຍຊື່ທຳມະ ຫຼືວິທີການຊື່ໆເດ້. ແຕ່ວ່າຂະນະທີ່ມັນເກີດຂຶ້ນນະ ມັນລວດເລັວໂດຍສຸດທີ່ຈະປະມານໄດ້ເດ້. ເພິ່ນອຸປະມາໄວ້ວ່າ ເຮົາດີດນິ້ວມືເທື່ອໜຶ່ງນີ້ ຈິດເກີດດັບໂກດຂະນະເດ້. ໄວບໍ່ລະ? ແຕ່ວ່າທີ່ເຮົາມາເວົ້າກັນນີ້ ເພິ່ນແຈກແຈງໃຫ້ເຮົາເຫັນຂັ້ນຕອນໂດຍແບບຊ້າໆ ເຮົາກໍຄິດວ່າ ໂອ້ ມັນເກີດຂຶ້ນທີລະຂະນະ ແລ້ວກໍດັບໄປນັ້ນນີ້. ເອົາແຄ່ວ່າເຮົາໄປເບິ່ງໝໍລຳ ຫຼືວ່າໄປເບິ່ງນັກຮ້ອງ ເຂົາເຈົ້າຮ້ອງເພງ ແລ້ວກໍເຮົາຟ້ອນພ້ອມນີ້ ເຮົາວ່າແມ່ນສຽງຄ້ອງສຽງກອງ ຫຼືວ່າເຂົາລຳນັ້ນນີ້ ພ້ອມໆກັນກັບຮ້ອງເພງ ຫຼືວ່າລຳກໍຕາມນີ້ ຫຼືວ່າຟ້ອນກໍຕາມນີ້ ສ່ຳວ່າເຮົາໄດ້ຍິນພ້ອມກັນກັບເຫັນພ້ອມກັນ ມັນບໍ່ແມ່ນຈັ່ງຊັ້ນເດ. ເຫັນເກີດຂຶ້ນດັບໄປ ເຮົາຈັ່ງຊິໄດ້ຍິນໄດ້ເດ. ແລະການເຫັນແຕ່ລະເທື່ອກ່ອນຊິດັບໄປ ມັນກໍເກີດດັບສືບຕໍ່ກັນ ເພິ່ນວ່າເປັນທາງເປັນໄປຂອງຈິດນະ ເອີ້ນວ່າວິຖີຈິດຫັ້ນນະ. ເກີດດັບ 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 ມັນສຸດທີ່ຈະປະມານໄດ້ເດ. ສ່ຳວ່າມັນເກີດພ້ອມກັນ ແທ້ທີ່ຈິງແລ້ວເຫັນກັບໄດ້ຍິນນີ້ຍັງມີພະວັງຂັ້ນອີກ ແຕ່ວ່າເພິ່ນເວົ້າເປັນຂັ້ນເປັນຕອນໃຫ້ເຮົາຟັງຊື່ໆ ແຕ່ວ່າການເກີດຂຶ້ນມັນລວດເລັວເກີນທີ່ຈະປະມານໄດ້ນະ. ອັນນີ້ກໍມີອຸປະມາ ເພິ່ນອຸປະມາວ່າ ຄັນເຮົາດີດນິ້ວມືເທື່ອໜຶ່ງເນີ້ຍ ນີ້ກໍຄືການທີ່ຈິດເກີດດັບຢ່າງລວດເລັວຫຼາຍໂກດຂະນະ. ອັນນັ້ນກໍເພິ່ນປຽບທຽບໃຫ້ເຫັນວ່າມັນລວດເລັວນະ ລວດເລັວປະມານຕາມທີ່ວ່າມານີ້ແຫຼະ. ວ່າຈັ່ງໃດຕໍ່ ຜູ້ໃດມີຫຍັງທີ່ຖາມບໍ່ ຫຼືວ່າທ່ານນາງສົມເສງມີຫຍັງທີ່ ເຊີນ ເຊີນ. ຂໍໂອກາດອີກຄັບທ່ານອາຈານ ທີ່ອາຈານກ່າວເຖິງຕອນອີກເລື່ອງ ເລື່ອງເຈັດຂະນະ ຜົມເຂົ້າໃຈແລ້ວຄັບ ຄັບ ກະຈ່າງແລ້ວຄັບຜົມ. ແຕ່ວ່າໃນອີກຫົວຂໍ້ໜຶ່ງທີ່ທ່ານອາຈານກ່າວເຖິງ ກ່ອນທີ່ເວົ້າເຖິງເລື່ອງມໍລະນາສັນຕິວິຖີນະຄັບ ທີ່ວ່າເປັນຈິດສຸດທ້າຍເນາະຄັບ ທີ່ວ່າທາງນ້ອງພົງເພິ່ນຖາມຢູ່ເນີ້ຍ ທີ່ອາຈານບອກວ່າມີຢູ່ສາມຢ່າງເນີ້ຍ ທີນີ້ວ່າຜົມເຄີຍເຫັນວ່າ ບາງເທື່ອຜູ້ເຖົ້າຜູ້ແກ່ ຫຼືວ່າຄົນເຂົາຊິຕາຍເນາະ ໄປເຫັນວ່າເຂົາຊິຕາຍ ບາງຄົນກໍ ເອົ້າ ຢູ່ໂຮງບານກໍບາງເທື່ອກໍ ເອົ້າ ນຶກເອົາພະພຸດທະຮູບເນາະ ໄປໃຫ້ຖືໄວ້ ເອົາ ຄິດຮອດພະພຸດທະຮູບເດີ ວ່າຈັ່ງຊັ້ນຄັບ. ທີນີ້ ການທີ່ສົມມຸດວ່າຜູ້ທີ່ເພິ່ນກຳລັງຊິເສຍ ຊິຕາຍແລ້ວນີ້ ເພິ່ນນຶກເຖິງເຫັນເປັນພະພຸດທະຮູບແລ້ວ ພະພຸດທະຮູບຢູ່ໃນທີ່ເອົາມາໃຫ້ເບິ່ງນີ້ແຫຼະ ທີ່ຖືຢູ່ນີ້ ເກີດນຶກຂຶ້ນມານີ້ ມັນຈະເຂົ້າໃນຫົວຂໍ້ກ່ອນທີ່ຈະຕາຍ ເປັນເລື່ອງໃດຄັບອາຈານ? ເປັນກຳນິມິດບໍ່ ຫຼືເປັນອາສັນນະກຳຕົວໃດຄັບ? ເປັນກຳອາລົມ ຫຼືວ່າເປັນກຳນິມິດຄັບ? ສົມມຸດວ່າເຫັນເປັນ ນຶກເຖິງພະພຸດທະຮູບ ເອົາພະພຸດທະຮູບມາຖືໄວ້ ແລ້ວກໍຕອນຕາຍໄປ ແລ້ວກໍຈິດກໍຈຳໄດ້ວ່າເປັນພະພຸດທະຮູບ ຊິໄປເປັນແນວໃດຄັບອາຈານ? ອັນທ່ານຈຸຈີ ຄັນທ່ານເອົາ ເຂົາເອົາພະພຸດທະຮູບມາໃຫ້ທ່ານຖືໄວ້ ໂອ້ ພະພຸດທະຮູບນີ້ຂ້ອຍຢາກໄດ້ເດ້ນີ້ ຜູ້ໃດເອົາຂອງຂ້ອຍໄປບາດນີ້ ອັນຊິໄປຈັ່ງໃດລະບາດນີ້? ມັນເປັນພຽງແຕ່ວ່າເຫັນ ແລ້ວກໍເຫັນເປັນພາບຊື່ໆຄັບອາຈານ ແຕ່ນຶກເຖິງໄດ້ເໝືອນກັບກໍລະນີທີ່ວ່າ ອາດຈະເປັນທີ່ອາຈານກ່າວເຖິງວ່າກຳນິມິດ ທີ່ກ່າວເຖິງວ່າເປັນສັນຍະລັກ ຫຼືວ່າເປັນເຄື່ອງໝາຍຂອງບຸນຫຼືບາບ ຫຼືຫຍັງປະມານນີ້ຄັບອາຈານ. ສົມມຸດວ່າໄດ້ເຫັນຜ້າສະບົງຈີວອນ ຜ້າໄຕ ເພິ່ນເອົາມາວາງໄວ້ຢູ່ຈັ່ງຊີ້ນະຄັບ ມັນຈະເປັນແນວໃດຄັບອາຈານ? ເປັນກຸສົນ ຫຼືເປັນອະກຸສົນຄັບ? ໂອ້ ບໍ່ເປັນແນວໃດດອກ. ຕອນນັ້ນ ຕອນເຈົ້າມີຊີວິດຢູ່ນັ້ນ ເຈົ້າເຫັນເປັນອີ່ຫຍັງລະບາດນີ້? ເຈົ້າເຄີຍເຮັດບຸນໄວ້ບໍ່? ເຈົ້າພະພຸດທະຮູບ ເຈົ້າເຄີຍໄປກາບ ແລ້ວກໍເຈົ້າລຳລຶກເຖິງອັນພະພຸດທະຄຸນ ພະປັນຍາຄຸນ ພະວິສຸດທິຄຸນ ພະມະຫາກະລຸນາຄຸນບໍ່? ຫຼືວ່າເຈົ້າເຫັນພະພຸດທະຮູບນັ້ນນະ ເປັນຂອງມີຄ່າ ຫຼືເປັນຂອງທີ່ງາມ ຫຼືເປັນຂອງເຈົ້າ ເຈົ້າຢາກໄດ້ ເຂົາເອົາພະພຸດທະຮູບມາໃຫ້ເຈົ້າ ຄັນເຈົ້າບໍ່ເຄີຍຄິດ ບໍ່ເຄີຍໄປໄຫວ້ ບໍ່ເຄີຍເອົາດອກໄມ້ທູບທຽນໄປບູຊາພຸດທະຄຸນ ພະປັນຍາຄຸນ, ພະວິສຸດທິຄຸນ, ພະມະຫາກະລຸນາຄຸນ, ແຕ່ວ່າເຮົາບໍ່ເຄີຍໄຫວ້ ຫຼືວ່າເຮົາໄຫວ້ ເຮົາກໍດ້ວຍຄວາມຍຶດໝັ້ນຖືໝັ້ນວ່າ ໂອ້ ເພິ່ນສັກສິດ ອັນນີ້ເພິ່ນມີລາຄາຫຼາຍ ເຮົາຕິດຂ້ອງ ເຮົາຢາກໄດ້ ເຮົາໄດ້ມາແລ້ວ ໂອ້ ດີໃຈຫຼາຍ. ບັດທີນີ້ ຄັນສົມມຸດວ່າບໍ່ເຄີຍກາບເຄີຍໄຫວ້ເລີຍ ບໍ່ເຄີຍສະສົມໃນສ່ວນທີ່ລຳລຶກເຖິງພະພຸດທະຄຸນ, ທຳຄຸນ, ສັງຄະຄຸນ ໃນສ່ວນເປັນກຸສົນເລີຍເດ້ ຢູ່ດີໆ ກຳລັງຊິຕາຍຢູ່ນີ້ ປົກກະຕິບໍ່ທັນຕາຍກໍບໍ່ເຄີຍມີຄວາມກ່ຽວຂ້ອງຫຍັງກັບພະພຸດທະຮູບໃນສ່ວນເປັນກຸສົນຢູ່ແລ້ວ ມັນຊິເກີດກຸສົນໄດ້ບໍ່ ທ່ານກຸດຈີ ຄິດເບິ່ງ. ກະບໍ່ໜ້າຈະໄດ້ຄັບອາຈານຄັບ. ຈັ່ງຊັ້ນແຫຼະ. ບັດທີນີ້ ສົມມຸດວ່າ ເອົາທຳມະມາເປີດໃຫ້ຟັງກ່ອນຊິຕາຍ. ບັດທີນີ້ ກ່ອນບໍ່ທັນຕາຍນີ້ ຍັງເປັນຄົນຢູ່ນີ້ ຍັງແຂງແຮງຢູ່ນີ້ ຍັງໄປໃສມາໃສໄດ້ ຄວາມຈົມຄວາມຈຳກໍດີຢູ່ ເຮົາກໍບໍ່ຟັງ. ບັດໃກ້ຊິຕາຍແລ້ວ ຢາກໃຫ້ລາວໄປເກີດໃນສະຫວັນ ໄປສູ່ສຸຄະຕິ ຕາມທີ່ເພິ່ນສະແດງໄວ້ໃນອັດຖະກະຖາກໍດີ ໃນພະໄຕປິດົກກໍດີ ເຮົາກໍເລີຍມາເປີດໃຫ້ຟັງ. ຕອນເປັນຄົນຢູ່ກໍຍັງບໍ່ຟັງ ຍັງບໍ່ເຂົ້າໃຈຢູ່ ເຮົາຊິໄປກ່ອນໃກ້ຊິຕາຍຫັ້ນນະ ບາງເທື່ອມັນກະ ສ່ວນມາກມັນກໍເປັນທຸກຂະເວທະນາທີ່ເກີດຂຶ້ນເດ້. ກາຍກັບຈິດມັນຢູ່ນຳກັນບໍ່ໄດ້ແລ້ວນີ້ ຈິດໃຈມັນຊິມາສະຫງົບມາຟັງທຳບໍ່? ກຸສົນຊິເກີດບໍ່? ທ່ານທຸຈີວ່າ. ຄັບ ທ່ານທຸຈີວ່າຈັ່ງໃດ? ບໍ່ແມ່ນໜ້າແຫຼະ ຂະໜາດເປັນຄົນດີໆຢູ່ນີ້ ບໍ່ເຈັບບໍ່ປ່ວຍ ບໍ່ໃກ້ຕາຍນີ້ ກໍຍັງບໍ່ຮູ້ເລື່ອງ ຍັງບໍ່ຢາກຟັງຢູ່. ຜູ້ໃດມາຊວນຟັງກໍ ໂອ້ຍ ບໍ່ມີປະໂຫຍດ ໂອ້ຍ ຂ້ອຍໄປທຳມາຫາກິນດີກວ່າ ເຈົ້າຢ່າມາເວົ້າເລື່ອງທຳມະ ເລື່ອງເກີດແກ່ເຈັບຕາຍ ເລື່ອງໄປວັດໄປວາ ມັນຂັດຄວາມຈະເລີນຮຸ່ງເຮືອງຂ້ອຍ ມັນເຮັດໃຫ້ຂ້ອຍຈິດໃຈເສົ້າໝອງ ມັນເຮັດໃຫ້ຂ້ອຍບໍ່ເບີກບານ ເຮັດໃຫ້ຂ້ອຍອາຍຸສັ້ນ. ເຈົ້າຕ້ອງມາຊວນຂ້ອຍໄປເບິ່ງໜັງ ຟັງເພງ ໄປເຕັ້ນລຳ ໄປທ່ຽວ ໄປເປີດຫູເປີດຕານັ້ນນີ້ ມັນຈັ່ງຊິຈິດໃຈສຳບາຍ ຮ່າງກາຍເບີກບານ ຈິດໃຈເບີກບານ ຮ່າງກາຍສົດຊື່ນ ອາຍຸຍືນຍາວ. ເຈົ້າເຄີຍໄດ້ຍິນບໍ່ ຄຳເວົ້າຈັ່ງຊີ້? ເຄີຍໄດ້ຍິນຢູ່ຄັບອາຈານ ເພາະວ່າໃນສັງຄົມ ສົມມຸດ ໂອເຄ ໂອເຄ ສົມມຸດວ່າເຈົ້າເຄີຍໄດ້ຍິນລະເດີ ບັດທີນີ້ອັນຜູ້ນັ້ນລາວຊິຕາຍ ບັດທີນີ້ເຈົ້າເອົາທຳມະໄປເປີດໃຫ້ຟັງ ຫຼືເຈົ້າໄປເວົ້າທຳມະ ຫຼືເອົາພຸດທະຮູບໄປໃຫ້ລາວນີ້ ລາວຊິຮູ້ເລື່ອງບໍ່ລະ? ຂະໜາດລາວເປັນຄົນແຂງແຮງຢູ່ ລາວຍັງບໍ່ຮູ້ເລື່ອງເລີຍອະ. ຕ້ອງບໍ່ຮູ້ເລື່ອງແນ່ນອນຄັບອາຈານຄັບ. ບໍ່ຮູ້ເລື່ອງແນ່ນອນ. ອັນສ່ວນນັ້ນກໍຊິເປັນວ່າມີຄຳເວົ້າ ອັນຄຳເວົ້າອັນໂບຮຳໂບຮານເພິ່ນສືບຕໍ່ກັນມາວ່າໃກ້ຊິຕາຍ ກໍໄປບອກກະຊິບຂ້າງຫູວ່າ ໃຫ້ລຳລຶກເຖິງອະລະຫັງ ອະລະຫັງເດີ ອະລະຫັງ ອະລະຫັງ ອະລະຫັງເດີ. ລາວພະໂວຂຶ້ນມາເລີຍວ່າ ອີ່ຫຍັງຫາຍ ອີ່ຫຍັງຫາຍ ຮະ ອີ່ຫຍັງຫາຍ? ລາວບໍ່ຮູ້ຄຳວ່າອະລະຫັງເປັນອີ່ຫຍັງເດ້. ລາວກໍຄິດວ່າຂອງຫາຍ ມາບອກລາວ ລາວກໍຕົກອົກຕົກໃຈອີກ. ອັນນີ້ກໍເປັນອັນອາສັນນະກຳຄືກັນ ກໍຊິເປັນໃນສ່ວນຂອງອັນ ມໍລະນາສັນນະວິຖີຄືກັນ. ມັນເປັນຈັ່ງຊີ້ເດ້. ສະຫຼຸບວ່າ ຄັນເຮົາບໍ່ເຄີຍສະສົມໃນສ່ວນທີ່ເປັນກຸສົນ ຫຼືກຸສົນທີ່ປະກອບດ້ວຍປັນຍາໄວ້ນັ້ນນະ ຕອນເຮົາໃກ້ຊິຕາຍ ຫຼືວ່າມໍລະນາສັນນະວິຖີທີ່ເກີດຂຶ້ນນະ ຈິດເກີດຂຶ້ນກ່ອນຊິຕາຍນີ້ ບໍ່ມີໂອກາດ. ແລ້ວກະໃນຊີວິດປະຈຳວັນນີ້ ຄັນເຮົາສະສົມອະກຸສົນດ້ວຍຄວາມເປັນເຮົານີ້ ໂລພະ ໂທສະ ໂມຫະ ຕະຫຼອດວັນຕະຫຼອດຄືນ ຕື່ນຂຶ້ນມາກໍດ້ວຍຄວາມເປັນເຮົາຂອງເຮົາ ຕົວຕົນຂອງເຮົານີ້ ໃນສ່ວນນີ້ນີ້ກໍສະສົມ ເອົາສະສົມໄປຍົກຍອດໄປນັ້ນລະ ເປັນມໍລະນາສັນນະວິຖີຫັ້ນແຫຼະ ກ່ອນຈຸຕິຈິດຊິເກີດຂຶ້ນນັ້ນແຫຼະ. ອັນນີ້ມີກຳລັງ ຕົ້ນໄມ້ມັນເນີ້ງໄປທາງນີ້ແລ້ວເດ້ ມັນກໍຕ້ອງຂາດ ແລ້ວກໍຕ້ອງໄປທາງນີ້ລະ. ອັນທ່ານກຸດຈີວ່າມັນເນີ້ງໄປແລ້ວ ມັນລົ້ມໄປທາງນັ້ນນີ້ ເຮົາຊິໄປຊ່ອຍໄດ້ຈັ່ງໃດ? ຕອນນັ້ນເຮົາຊິເອົາເຊືອກມາດຶງຊັ້ນບໍ? ມາດຶງເອົາຈໍ້ໆໝ່ອງນັ້ນນີ້ ມັນຂາດໄປແລ້ວເດ້ ມັນລົງໄປແລ້ວເດ້ ມັນສະສົມມາແຮງຫຼາຍ ສ່ຳກັນກັບວ່າອັນກ້ອນຫີນນະ ກ້ອນໜັກເປັນຕັນນະ ມັນເນີ້ງໄປທາງອັນທີ່ລົງອັນທັບຕົ້ນໄມ້ແລ້ວ ກຳລັງຂາດຢູ່ນັ້ນນະ ເຮົາເອົາເຊືອກໄປຜູກໄວ້ ມັນຊິໄດ້ບໍ່? ມັນກໍບໍ່ໄດ້ ບໍ່ທັນການ. ຖ້າຊັ້ນເຮົາປະໝາດໃນຊີວິດປະຈຳວັນເຮົານີ້ ແລ້ວກໍມີຄວາມຫວັງດີກ່ອນໃກ້ຊິຕາຍ ເຂົາບໍ່ເຄີຍຮູ້ບຸນຮູ້ບາບອີ່ຫຍັງມາກ່ອນແລ້ວ ມີແຕ່ຄວາມເປັນເຮົາຂອງເຮົາ ຕົວຕົນຂອງເຮົາ ໄປບອກເອົາຕອນນັ້ນນີ້ ມັນເປັນໄປບໍ່ໄດ້ນະ ບໍ່ແມ່ນແນວທາງທີ່ຖືກຕ້ອງ. ທາງທີ່ຖືກຕ້ອງກໍຄືບອກກັນຕອນນີ້ແຫຼະ ຊິເຮັດບຸນກໍບອກຕອນນີ້ແຫຼະ ຊິຟັງທຳ ພິຈາລະນາໄຕ່ຕອງທຳໃຫ້ເກີດຄວາມເຂົ້າໃຈ ສະສົມໃນທາງທີ່ດີ ລະຄາຍຄວາມບໍ່ຮູ້ ການຍຶດໝັ້ນຖືໝັ້ນວ່າເປັນຕົວຕົນຂອງເຮົາ ເປັນເຮົາ ກໍພິຈາລະນາໄຕ່ຕອງເຂົ້າໃຈທີລະເລັກທີລະນ້ອຍ ທີລະເລັກທີລະໜ້ອຍ ຈັ່ງຄືກັນກັບພວກເຮົາເຮັດຢູ່ນີ້ລະ ກໍຊ່ອຍກັນ ທ່ານອັນກຸດຈີກໍຊ່ອຍເຮົາ ເຮົາກໍຊ່ອຍກຸດຈີ ຕ່າງຄົນກໍຕ່າງຊ່ອຍກັນ ກໍພິຈາລະນາໄຕ່ຕອງ ຜູ້ໃດເຂົ້າໃຈຫຍັງກໍເວົ້າສູ່ກັນຟັງ ກໍພິຈາລະນາໃຫ້ເກີດຄວາມເຂົ້າໃຈ ປະຄັບປະຄອງກັນໄປ. ອັນນີ້ກໍຄືວ່າເປັນອັນການຊ່ອຍເຫຼືອກັນ ເປັນການໃຫ້ທີ່ປະເສີດທີ່ສຸດ ກໍຄືການໃຫ້ຄວາມເຂົ້າໃຈຖືກ ຄວາມເຫັນຖືກ ສະສົມທີລະເລັກທີລະໜ້ອຍ ພິຈາລະນາໄຕ່ຕອງ ປະຄັບປະຄອງກັນໄປ. ການສະສົມໃນສະວະນາຈິດດ້ວຍປັນຍາ ການເຫັນ ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ກໍເກີດຂຶ້ນດັບໄປ. ສະຕິລະລຶກຮູ້ຕາມຄວາມເປັນຈິງວ່າເປັນພຽງສະພາວະທຳອັນໜຶ່ງເກີດຂຶ້ນແລ້ວກໍດັບ, ບໍ່ແມ່ນເຮົາ ຂອງເຮົາ ຕົວຕົນຂອງເຮົາ, ເປັນສັກແຕ່ວ່າສິ່ງທີ່ປາກົດ ແລະ ເກີດຂຶ້ນແລ້ວກໍດັບ. ສະວະນາຈິດທີ່ເກີດຂຶ້ນນີ້ເປັນປັນຍາ, ເປັນຄວາມເຂົ້າໃຈຖືກ ເຫັນຖືກ ເຈັດຂະນະສະສົມ. ອັນນີ້ກໍເປັນການໃຫ້ທີ່ເປັນທີ່ເພິ່ງອັນສູງສຸດແກ່ກັນແລະກັນເດ້, ເພາະວ່າເຮົາມີຊີວິດໃນໂລກນີ້ນີ້, ເຮົາມີຊີວິດໃນໂລກນີ້ນີ້ ມັນສັ້ນເດ້. ເຮົາຊິຮັກກັນຈັ່ງໃດກໍຕ້ອງຈາກກັນແຕ່ລະຂະນະ, ເຮົາຊິຊັງກັນປານໃດກໍຈາກກັນໃນແຕ່ລະຂະນະເດ້, ເພາະເກີດດັບທຸກຂະນະ ທຸກຂະນະ ທຸກຂະນະ ຄືຕາຍທຸກຂະນະເດ້. ເຮົາຢູ່ນຳກັນນີ້ສັ້ນທີ່ສຸດ, ຂະນະຈິດດຽວເທົ່ານັ້ນ, ເຫັນເກີດຂຶ້ນແລ້ວກໍດັບ. ທ່ານໄດ້ຍິນຂ້ານ້ອຍເວົ້ານີ້ ເກີດຂຶ້ນແລ້ວກໍດັບ, ນັ້ນກໍຄືອັນຂັນຫ້ານີ້ແຫຼະ ເກີດຂຶ້ນແລ້ວກໍດັບ. ຈາກກັນທຸກຂະນະ ທຸກຂະນະ ທຸກຂະນະ. ສິ່ງທີ່ໃຫ້ກັນທີ່ເປັນປະເສີດທີ່ສຸດ, ໃຫ້ເຂົ້າ ໃຫ້ນ້ຳ ໃຫ້ປັດໄຈສີ່ ກໍເປັນສິ່ງທີ່ດີ, ກໍໄດ້ຮັບຄວາມສຸກໃນປັດຈຸບັນ. ແຕ່ວ່າຄັນຕາຍໄປແລ້ວນີ້ ເຮົາຊິເອົາເຂົ້າເອົານ້ຳ ເອົາປັດໄຈສີ່ໄປໃຫ້ກັນບໍ່ໄດ້ເດ້. ສິ່ງທີ່ເຮົາໃຫ້ກັນໄດ້ ທີ່ເປັນປະໂຫຍດທີ່ສຸດ ທີ່ເປັນທີ່ເພິ່ງໃນພົບຕໍ່ໆໄປ ໃນທີ່ທຸກຫົນ ໃນທີ່ທຸກແຫ່ງ ທຸກສະຖານ ໃນການທຸກເມື່ອນັ້ນນະ ກໍຄືກຸສົນ ແລະກະກຸສົນທີ່ປະກອບດ້ວຍປັນຍາ ເປັນສິ່ງທີ່ສູງສຸດ. ຜູ້ທີ່ບໍ່ເຄີຍໃຫ້ທານ ຕະໜີ່ໜຽວແໜ້ນ ກໍໃຫ້ຮູ້ໃນການທີ່ສະຫຼະແບ່ງປັນນັ້ນແຫຼະ ເປັນສິ່ງທີ່ເປັນອະລິຍະຊັບທີ່ສະສົມໃນຈິດຂອງເຮົາ ໃນສະວະນາຈິດ ແລະກະໃຫ້ຜົນໃນພົບຕໍ່ໆໄປ ໃນການວິລັດງົດເວັ້ນຈາກການກະທຳທຸດຈະລິດທາງກາຍທາງວາຈາ ກະລະເວັ້ນໄດ້ ໃນການທີ່ເຂົ້າໃຈຖືກເຫັນຖືກ ພິຈາລະນາສະພາບທຳຕາມຄວາມເປັນຈິງ, ຮູ້ວ່າແຕ່ລະຂະນະເປັນທຳມະ ບໍ່ແມ່ນເຮົາ, ຮູ້ແຈ້ງ ແລະ ເຫັນຈິງຕາມລຳດັບ ຕາມລຳດັບ. ອັນນີ້ກໍເປັນສິ່ງທີ່ໃຫ້ກັນໄດ້ໃນຊາດນີ້, ແຕ່ວ່າພິຈາລະນາແທນກັນບໍ່ໄດ້, ຟັງແທນກັນກໍບໍ່ໄດ້, ເຂົ້າໃຈແທນກັນກໍບໍ່ໄດ້. ຜູ້ຟັງກໍຮູ້ດ້ວຍຕົນເອງ, ພິຈາລະນາໄຕ່ຕອງເກີດຄວາມເຂົ້າໃຈກໍເຂົ້າໃຈດ້ວຍຕົນເອງ. ສິ່ງເຫຼົ່ານີ້ແຫຼະເປັນສິ່ງທີ່ໃຫ້ກັນ, ເປັນສິ່ງທີ່ປະເສີດທີ່ສຸດ. ເພາະຫຍັງ? ເພາະວ່າເຮົາຢູ່ໃນໂລກນີ້ບໍ່ດົນ, ການເວລາຜ່ານໄປທຸກຄືນທຸກວັນ, ຊີວິດຂອງເຮົາກໍສັ້ນລົງທຸກທີທຸກທີ, ຈາກກັນທຸກຂະນະທຸກຂະນະເດ້. ໃນທີ່ສຸດສິ້ນສຸດຄວາມເປັນບຸກຄົນນີ້ ຊາດນີ້ ພົບນີ້ແລ້ວ, ຈຸຕິຈິດເກີດຂຶ້ນນັ້ນກໍສິ້ນສຸດ, ເປັນຈິດສຸດທ້າຍຂອງຊາດນີ້ແລ້ວ. ໄປເກີດຊາດໃໝ່ເຮົາຊິບໍ່ພໍ້ກັນອີກເດ້, ພໍ້ກັນກໍບໍ່ຮູ້ຈັກກັນເດ້. ຈັ່ງໃດກໍຕາມ, ສິ່ງປະເສີດທີ່ສຸດທີ່ເຮົາໃຫ້ກັນໄດ້ນັ້ນກໍຄືກຸສົນ ຫຼືວ່າແນວທາງທີ່ໃຫ້ເກີດກຸສົນ ຫຼືວ່າການແນະນຳກັນໃຫ້ເກີດກຸສົນ. ກຸສົນທັງປະກອບດ້ວຍປັນຍາປະເສີດສຸດ, ແລະ ບໍ່ປະກອບດ້ວຍປັນຍາກໍເປັນທີ່ເພິ່ງ, ກໍເປັນອະລິຍະຊັບຄືກັນ, ແຕ່ວ່າອະລິຍະຊັບສູງສຸດກໍຄືປັນຍາ. ເລີ່ມຕົ້ນຈາກໃນການທີ່ມີສັດທາ, ມີສິນ, ມີຫິລິໂອດຕັບປະ, ມີພະຫຸສັດຈະ, ການຟັງຫຼາຍ, ຟັງດຸໆ, ມີການຈາຄະ ຄືແບ່ງປັນ ກໍເນື່ອງມາຈາກການຟັງມາຫຼາຍໆນັ້ນແຫຼະ, ຮູ້ວ່າດີ ຮູ້ວ່າບໍ່ດີ, ສິ່ງໃດເປັນປະໂຫຍດ ສິ່ງໃດເປັນໂທດ ກໍຈາຄະໄດ້, ແລ້ວກໍປັນຍາສູງສຸດ. ໃນເຈັດຢ່າງມາໂຮມລົງກັນໃນປັນຍານີ້ແຫຼະ ທີ່ໃຫ້ກັນໄດ້ໃນພົບນີ້ຊາດນີ້. ອັນນີ້ກໍເປັນການຕອບແທນບຸນຄຸນ ຫຼືກໍອຸປະກາລະເຊິ່ງກັນແລະກັນຢ່າງສູງສຸດ. ເປັນພໍ່ເປັນແມ່ເຮົາກໍຄືກັນ, ເພິ່ນບໍ່ມີສັດທາ ເພິ່ນໄດ້ເກີດສັດທາ, ເພິ່ນບໍ່ມີສິນກໍເກີດໃຫ້ມີສິນ, ບໍ່ມີການຈາຄະສະຫຼະແບ່ງປັນ ກໍໃຫ້ເພິ່ນໄດ້ເກີດຈາຄະສະຫຼະແບ່ງປັນ, ເພິ່ນບໍ່ເກີດປັນຍາ ກໍໃຫ້ເພິ່ນໄດ້ຟັງພິຈາລະນາໄຕ່ຕອງ ເກີດຄວາມເຂົ້າໃຈຖືກ ຄວາມເຫັນຖືກ. ອັນນີ້ເປັນການຕອບແທນຢ່າງສູງສຸດເດ້, ເປັນການຊ່ອຍເຫຼືອກັນຢ່າງສູງສຸດ, ເປັນກັນລະຍານະມິດອັນສູງສຸດ. ເພາະວ່າຈັ່ງໃດຈັ່ງໃດເຮົາຕ້ອງຈາກກັນ, ຈາກກັນແລ້ວເຮົາກໍບໍ່ພໍ້ກັນອີກ, ບໍ່ຮູ້ກັນອີກ, ພໍ້ກັນກໍຈຳກັນບໍ່ໄດ້ນະ. ສິ່ງນີ້ຈຶ່ງເປັນທີ່ເພິ່ງອັນສູງສຸດເດ້. ທີ່ເພິ່ງອັນສູງສຸດທີ່ເຮົາສະສົມນີ້ແຫຼະ ມັນຊິນຳໄປສູ່ຈຸຕິຈິດ, ຈຸຕິຈິດສຸດທ້າຍທີ່ເປັນມໍລະນາສັນນະວິຖີ ຕາມທີ່ທ່ານພົງເພິ່ນຖາມ, ກໍເປັນອາສັນນະກຳ, ກຳກ່ອນທີ່ສິ້ນສຸດ ເປັນຈິດສຸດທ້າຍຂອງພົບນີ້ ກໍຊິນຳໄປສູ່ການເກີດໃນສຸຄະຕິ ຫຼືວ່າຄັນດັບທຸກໄດ້ ຄືດັບອະວິຊຊາໄດ້ໝົດກ້ຽງແລ້ວ ກໍບໍ່ຕ້ອງເກີດອີກ, ບໍ່ຕ້ອງແກ່ ບໍ່ຕ້ອງຕາຍອີກ. ອັນນີ້ກໍເປັນປະໂຫຍດສູງສຸດຈັ່ງຊີ້ ທີ່ເຮົາໃຫ້ກັນໄດ້. ເພິ່ນວ່າ ສັບພະທານັງ ທຳມະທານັງ ສິນາຕິ, ການໃຫ້ທຳມະເປັນທານ ເປັນການໃຫ້ທີ່ສູງສຸດ ຊະນະການໃຫ້ທັງຫຼາຍທັງປວງ. ເພາະວ່າທານກໍດີ, ສິນກໍດີ, ການອົບຮົມຈະເລີນຄວາມເຂົ້າໃຈຖືກ ຄວາມເຫັນຖືກກໍດີ, ການດັບທຸກໃນວັດຕະກໍດີ, ກໍຈາກການຟັງພະທຳ ເກີດຄວາມເຂົ້າໃຈຕາມລຳດັບ ຕາມລຳດັບ. ສະນັ້ນ ຜູ້ໃດທີ່ເພິ່ນຈັດໃຫ້ມີການສົນທະນາທຳກໍດີ, ສະແດງທຳກໍດີ, ສົນທະນາກັນເອງກໍດີ, ເກີດຄວາມເຂົ້າໃຈ ຈຶ່ງເປັນສິ່ງທີ່ປະເສີດສຸດກວ່າທຸກສິ່ງທຸກຢ່າງ ຕາມທີ່ໄດ້ເວົ້າມານີ້ແຫຼະນະ. ແມ່ນເພິ່ນມີຜູ້ໃດ ຫຼືວ່າທ່ານອານົງເສງ ມີຫຍັງຊິແບ່ງປັນຄວາມເຂົ້າໃຈໃນພະທຳ ກໍເຊີນ. ໂດຍ ຂອບໃຈທ່ານອາຈານຫຼາຍໆ ກະຈ່າງແຈ້ງເຈົ້າ. ອ້າຍເຈຈີ ອັນນັ້ນ ນ້ອງຢາກລົມກັບປະເດັນທີ່ອ້າຍເວົ້າມານະ ທີ່ວ່າເຫັນພະຫັ້ນນະ ເພິ່ນ ພະພຸດທະຮູບມານະງາມເນາະ ແບບຊີ້ ກໍຄືນ້ອງ ຄັນນ້ອງບໍ່ໄດ້ສະສົມສິ່ງທີ່ເປັນກຸສົນນະ ນ້ອງສະສົມແຕ່ສິ່ງທີ່ອະກຸສົນ ມີແຕ່ຄວາມຕິດຂ້ອງກິເລດຫຼາຍນະ ສະສົມທີ່ອັນບໍ່ດີ ນ້ອງເຂົ້າໃຈວ່າ ຖ້າເຫັນພະພຸດທະຮູບຢູ່ຫັ້ນນະ ກໍຕ້ອງຕິດຂ້ອງຢາກໄດ້ ເຫັນວ່າງາມ ຢາກໄດ້ນັ້ນແຫຼະ ນ້ອງກໍຕາຍຂະໜາດນັ້ນນະ ນ້ອງກໍອາດຈະໄປເປັນກີ້ກ້ຽມ ຫຼືໂຕອີ່ຫຍັງທີ່ໄປເກາະຢູ່ກັບພະນັ້ນແຫຼະ ນ້ອງເຂົ້າໃຈວ່າເປັນແບບນັ້ນ ຈິດສຸດທ້າຍນ້ອງກໍຈະຕາຍໄປເກີດເປັນສັດທີ່ໄປເກາະຢູ່ນຳພະນັ້ນແຫຼະ ບໍ່ໄປທາງໃດ ເພາະວ່າຕິດຂ້ອງຢາກໄດ້ເດ້ ແຕ່ນັ້ນເພາະວ່າສະສົມແຕ່ອະກຸສົນມາ ນ້ອງເຂົ້າໃຈວ່າເປັນແບບນັ້ນ ທີ່ຟັງມາແລ້ວໄຕ່ຕອງມານະ ປັນຍາຫັ້ນ ເຂົ້າໃຈສ່ຳນີ້ກ່ອນຫັ້ນນະອ້າຍ ນ້ອງເຂົ້າໃຈແບບເປັນແບບນັ້ນຫັ້ນນະ ລະມີຜູ້ອື່ນຈະຖາມປະເດັນອື່ນກັບອັນທ່ານອາຈານບໍ່ ຫຼືວ່າຈະເວົ້າສິ່ງທີ່ເຂົ້າໃຈບໍ່ ຫຼືວ່ານ້ອງພົງຈະເຂົ້າໃຈແນວໃດທີ່ອາຈານຖາມມາ ຕອບມາຊັ້ນເນາະ ນ້ອງຕອບມາໝົດລະເຈົ້າ ລະອຽດລະເຈົ້າ. ໂດຍ ນ້ອງຂໍອະນຸຍາດສະແດງຄວາມເຫັນເນາະ ເອື້ອຍເສັງ. ໂດຍ ຂອບໃຈ. ໂດຍ ກ່ອນອື່ນໝົດກໍຂໍຂອບໃຈນຳທ່ານອາຈານທີ່ໄດ້ອະນຸເຄາະໃນປະເດັນທີ່ຂ້ານ້ອຍໄດ້ສະເໜີໄປເນາະ ກໍຊັດເຈນແຈ່ມແຈ້ງ ແລະກະລະອຽດຫຼາຍເນາະ ແລະກະຂໍກາບຂອບໃຈນຳທ່ານອາຈານທີ່ກະລຸນາໃຊ້ຄຳເວົ້າທີ່ເຂົ້າໃຈງ່າຍ ເຮັດໃຫ້ທຸກຄົນສາມາດເຂົ້າໃຈໄດ້ ແມ້ກະທັ່ງຜູ້ທີ່ເຄີຍ ຫຼືວ່າບໍ່ໄດ້ເຄີຍສຶກສາມາ ຜູ້ທີ່ເຄີຍຟັງມາໜ້ອຍ ເຄີຍຟັງມາຫຼາຍ ກໍສາມາດນຳພາກັນໃຫ້ເຂົ້າໃຈໃນປະເດັນ ເຊິ່ງກໍຖືວ່າເປັນປະເດັນໜຶ່ງທີ່ໜ້າສົນໃຈເນາະ. ໂດຍ ຂ້ານ້ອຍຂໍອະນຸຍາດກ່າວຄືນໃນສິ່ງທີ່ທ່ານອາຈານໄດ້ກ່າວມາ ເພື່ອຕວດທານວ່າຕົວຂ້ານ້ອຍເອງໄດ້ມີຄວາມເຂົ້າໃຈຖືກ ຫຼືວ່າອາດເຂົ້າໃຈຄາດເຄື່ອນປະການໃດ ກໍຂໍຄວາມກະລຸນານຳທ່ານອາຈານ ຫຼືວ່າທຸກທ່ານໄດ້ກວດສອບຂ້ານ້ອຍດ້ວຍ. ທີ່ທ່ານອາຈານໄດ້ກ່າວ ຕໍ່ຄຳຖາມທີ່ຂ້ານ້ອຍໄດ້ຖາມໄປເນາະ ກ່ຽວກັບມໍລະນະສັນນາວິທີເນາະ ທ່ານອາຈານກໍໄດ້ເມດຕາໄດ້ອະທິບາຍວ່າ ກໍເປັນວິທີທີ່ເກີດຂຶ້ນ ໝໍໃກ້ຊິຕາຍເນາະ ຂໍອະນຸຍາດໃຊ້ຄຳເວົ້າງ່າຍໆເນາະ ເຊິ່ງວ່າຈິດໃນຂະນະນັ້ນກໍຈະມີອາລົມ ກໍຄືສິ່ງທີ່ຈິດຮູ້ນັ້ນມາປາກົດຢູ່ສາມປະການເນາະ ກໍຄືກຳມະອາລົມ, ກຳມະນິມິດ ແລະກະກຳມະຄະຕິເນາະ. ໂດຍໃນສ່ວນຂອງກຳມະອາລົມ ຂ້ານ້ອຍກໍມັກຄຳເວົ້າຄຳໜຶ່ງຫຼາຍຂອງທ່ານອາຈານທີ່ໄດ້ໃຊ້ ກໍຄືແບບວ່າຊັດເຈນແຈ່ມແຈ້ງເນາະ ຈາກທີ່ຂ້ານ້ອຍເຄີຍໄດ້ຍິນແຕ່ຊື່ຂອງທຳມະຊື່ໆ ມື້ນີ້ກໍໄດ້ເຂົ້າໃຈເນາະ ທ່ານອາຈານໃຊ້ຄຳເວົ້າວ່າເປັນຄືແບບລັກສະນະແບບພາບສາຍຊ້ຳ ຫຼືວ່າສາຍໜັງຊ້ຳເນາະ ກໍຈະເປັນເຫດການ ບໍ່ວ່າຈະເປັນໃນທາງກຸສົນ ຫຼືວ່າອະກຸສົນ ທີ່ວ່າເຮົາເຄີຍສະສົມມາ ບໍ່ວ່າຈະເປັນການຟັງທຳ, ສົນທະນາທຳ ຫຼືວ່າການຂ້າສັດລັກຊັບ ກໍຈະແລ້ວແຕ່ເນາະວ່າຈະເປັນໄປໃນທາງໃດ ແຕ່ກໍຈະເປັນລັກສະນະທີ່ແບບວ່າພາບສາຍໜັງຊ້ຳມາປາກົດຕອນໃກ້ຊິຕາຍ. ແນ່ນອນວ່າຖ້າເປັນພາບດັ່ງກ່າວ, ອາລົມດັ່ງກ່າວມາປາກົດ ພົບຊາດຕໍ່ໄປທີ່ຖັດຈາກໄປກໍຈະຕ້ອງເປັນພົບຊາດທີ່ບໍ່ດີເນາະ ເປັນໃນອະບາຍ ບໍ່ວ່າຈະເປັນສັດນະລົກ, ເປດວິໄສ, ອະສຸລະກາຍ, ສັດເດຍລະສານເນາະ ກໍແລ້ວແຕ່ເນາະ. ສ່ວນອາລົມທີສອງກໍຄືກຳມະນິມິດເນາະ, ນິມິດກໍແປວ່າເຄື່ອງໝາຍ, ກໍຄືເປັນເຄື່ອງໝາຍ ສິ່ງຕ່າງໆທີ່ວ່າເຮົາໄດ້ໃຊ້ໃນການກະທຳກຳຕ່າງໆ ບໍ່ວ່າຈະເປັນສິ່ງຂອງທີ່ວ່າເຮົາໄດ້ທານ, ດອກໄມ້ທູບທຽນທີ່ວ່າເຮົາບູຊາ, ຜ້າໄກ່ບໍທີ່ວ່າເຮົາທານ ຫຼືວ່າຈົກ, ສຽມ, ມີດທີ່ວ່າໃຊ້ໃນການຂ້າ ເປັນສັນຍະລັກເຄື່ອງໝາຍທີ່ວ່າຈະມາປາກົດເນາະ. ໂດຍກໍແລ້ວແຕ່ຄືກັນ ທາງກຸສົນອະກຸສົນ. ແລະກໍອາລົມສຸດທ້າຍກໍຄືຄະຕິນິມິດເນາະ ກໍຈະເປັນຄະຕິທີ່ໄປເນາະ. ອັນນີ້ກໍໜ້າສົນໃຈຫຼາຍ ເພາະວ່າຂ້ານ້ອຍກໍເຄີຍໄດ້ຍິນບາງຄົນກໍເລົ່າສູ່ຟັງ ກໍຄືຊິແມ່ນເພິ່ນເຫັນແທ້ເນາະ ຄືເພິ່ນນອນຢູ່ຕຽງຢູ່ໂຮງໝໍ ເພິ່ນວ່າ ໂອ້ ມີຄ້າຍໆລັກສະນະຂອງຍົມມະທູດເພິ່ນມາຮັບເອົາເລີຍເດ້ ນຸ່ງຜ້າຈົງກະເບນເປັນຕົງແດງໆເນາະ. ກໍອາດຈະມີຄວາມເປັນໄປໄດ້ທີ່ວ່າບຸກຄົນນັ້ນເຫັນອີ່ຫຼີເນາະ ທ່ານອາຈານເນາະ ເພາະວ່າ ຫຼືວ່າບາງຄົນກໍອາດຈະເຫັນແບບເປັນໄຟຮ້ອນໆ ເປັນອີ່ຫຍັງ ຫຼືວ່າບາງຄົນກໍເຫັນເປັນຄືລັກສະນະລາຊະລົດ ພ້ອມດ້ວຍເທວະດາ ນາງເທວະດາ ແຕ່ງຂັນມາຮັບຫຍັງ. ອັນນັ້ນຂ້ານ້ອຍກໍເຄີຍໄດ້ຍິນທ່ານຄູບາອາຈານທີ່ວ່າເພິ່ນໃກ້ຊິເສຍ ເພິ່ນໄດ້ຍິນເຂົາເຈົ້າເລົ່າສູ່ຟັງ ກໍເຮັດໃຫ້ແບບວ່າມັນເຊື່ອມໂຍງກັນເນາະ ໃນພະທຳຄຳສອນທີ່ວ່າເຮົາໄດ້ສຶກສາ. ອັນນີ້ກໍຄືເປັນຄະຕິນິມິດເນາະ ເປັນບ່ອນທີ່ວ່າຈະໄປເນາະ. ໂດຍ ແລ້ວກະທ່ານອາຈານກໍຍັງແບບໄດ້ອະທິບາຍລະອຽດກ່ຽວກັບຄຳວ່າກຳ. ແຕ່ກີ້ຂ້ານ້ອຍກໍເຄີຍໄດ້ຍິນແຕ່ວ່າຄຳວ່າກຳຊື່ໆເນາະ, ເວນກຳ, ກະທຳກຳ, ແຕ່ກໍມື້ນີ້ກໍໄດ້ຮູ້ອີກວ່າຄຳວ່າກຳກໍຍັງແບບວ່າແບ່ງອອກເປັນຫຼາຍໄນຍະເນາະ. ຄືຕົວຢ່າງຄະລຸກະກຳ ກໍຄືກຳຢ່າງໜັກທີ່ວ່າໃຫ້ຜົນແນ່ນອນໃນພົບຊາດຕໍ່ໄປ. ອັນນີ້ຂ້ານ້ອຍກໍຂໍກາບຂອບໃຈນຳທ່ານອາຈານທີ່ວ່າໄດ້ອະທິບາຍໃຫ້ລະອຽດ ກໍຄືການອະນັນຕະລິຍະກຳເນາະ, ຂ້າພໍ່ຂ້າແມ່, ຂ້າພະອໍລະຫັນ, ເຮັດໃຫ້ສົງແຕກແຍກ, ເຮັດໃຫ້ພະພຸດທະເຈົ້າຫໍ່ເລືອດຈັ່ງຊີ້ເນາະ, ໂດຍກໍເຮັດໃຫ້ພົບຊາດຕໍ່ໄປໄປເກີດອະເວຈີ ອະນາຄົດ ອະເວຈີນະລົກຢ່າງແນ່ນອນ. ກໍຍັງໄດ້ຮູ້ອີກກ່ຽວກັບອາສັນນະກຳ ກໍຄືວ່າກຳທີ່ກະທຳໄວ້ກ່ອນໃກ້ຊິຕາຍ ກໍຄືມໍລະນະສັນນະວິຖີ ກໍກ່ຽວກັບອາສັນນະກຳແມ່ນບໍ່ທ່ານອາຈານ? ກໍໜ້າສົນໃຈຫຼາຍ. ແລ້ວກະອັນສຸດທ້າຍ ປະເດັນສຸດທ້າຍທີ່ວ່າໜ້າປາບປື້ມປີຕິຍິນດີເນາະ, ພວກເຮົາກໍກ່າວນຳກັນຫຼາຍໆເທື່ອ ຄຳວ່າສະວະນະເນາະ, ສະວະນະ ກຸສົນເກີດຂຶ້ນກະເຈັດເທື່ອ, ອະກຸສົນເກີດຂຶ້ນກະເຈັດເທື່ອ. ດຽວນີ້ກະມີສະວະນະ, ດຽວນີ້ກະເປັນກຸສົນ, ດຽວນີ້ສະວະນະກະເກີດຂຶ້ນ, ແຕ່ວ່າເຮົາເອງກະບໍ່ເຄີຍແບບໄດ້ມາພິຈາລະນາ. ຫຼັງຈາກທີ່ທ່ານອາຈານໄດ້ກ່າວໃນມື້ນີ້ແລ້ວ ຂ້ານ້ອຍກະແບບ ຄືລັກສະນະແບບວ່າເຂົ້າໃຈເພີ່ມ, ຄືແບບຕື່ນຂຶ້ນອີກລະດັບໜຶ່ງວ່າ ໄດ້ພິຈາລະນາວ່າ ທີ່ວ່າເປັນກຸສົນກໍດີ ເກີດໃນການຟັງທຳກໍດີ ຫຼືວ່າໃນຂະນະທີ່ຂ້ານ້ອຍເກີດຄວາມໂກດ, ຄວາມໂລບ, ຄວາມເຂົ້າໃຈວ່າເປັນຕົວເຮົາ, ເຊິ່ງວ່າອະກຸສົນທີ່ວ່າເກີດກໍເປັນອະກຸສົນນັ້ນແຫຼະ, ເກີດຂຶ້ນພ້ອມກັນເຈັດຂະນະ. ຂະນະທຳອິດກໍຊິສົ່ງຜົນໃນພົບຊາດປັດຈຸບັນ, ຂະນະທີສອງ ສາມ ສີ່ ຫ້າ ຫົກ ກໍຊິສົ່ງຜົນຢູ່ໃນ ບໍ່ມີໄລຍະເວລາເນາະ, ສາມາດສົ່ງຜົນໄດ້ໄປຕະຫຼອດ. ຄືທ່ານອາຈານໄດ້ປຽບທຽບລັກສະນະທີ່ແບບວ່າ ໝາມັນແລ່ນໄລ່ຊິກັດເຮົາເນາະ, ມັນກໍແລ່ນຢູ່ຫັ້ນແຫຼະ ຈົນກວ່າມັນຊິນຳເຮົາທັນຫັ້ນນະ. ໂດຍ ແລ້ວກະຂະນະສຸດທ້າຍຂອງສະວະນະກໍຊິສົ່ງຜົນໃນພົບຊາດທີສອງເນາະ, ໂດຍ ທິດຖະທຳມະວິທະຍາກຳ ກະເປັນການພິຈາລະນາເພີ່ມຂຶ້ນມາອີກລຳດັບໜຶ່ງວ່າ ໂອ້ ການສະສົມຂອງເຮົາໃນຂະນະນີ້ ປັດຈຸບັນນີ້ ບໍ່ວ່າຊິເປັນກຸສົນ ອະກຸສົນນີ້ ຄ້າຍໆແບບວ່າກຽມພ້ອມຊິສົ່ງຜົນໃນອະນາຄົດໄວ້ແລ້ວ, ເທິງໃນພົບຊາດປັດຈຸບັນ, ເທິງໃນພົບຊາດໜ້າ ແລະ ກະຫຼັງຈາກພົບຊາດໜ້າໄປເລື້ອຍໆ ຈົນກວ່າທີ່ວ່າຈະສົ່ງຜົນໄດ້. ລັກສະນະຄືຄ້າຍໆໝາທີ່ວ່າມັນແລ່ນໄລ່ເຮົາຈົນກວ່າມັນຊິໄລ່ກັດເຮົາໄດ້ນີ້ ກະເຮັດໃຫ້ແບບວ່າເຫັນໂທດເຫັນໄພຂອງອະກຸສົນ, ເຫັນຄຸນຂອງກຸສົນເພີ່ມເຕີມມາອີກລະດັບໜຶ່ງເນາະ. ນອກຈາກການເຂົ້າໃຈວ່າທີ່ວ່າສົ່ງຜົນເຈັດຂະນະ ເຈັດຂະນະຊື່ໆ, ແຕ່ກໍໄດ້ເຂົ້າໃຈເພີ່ມເຕີມອີກມື້ນີ້ວ່າ ທີ່ວ່າເຈັດຂະນະນະ, ຂະນະທີໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ສົ່ງຜົນແບບໃດ, ໃຫ້ຜົນໃນໄລຍະເວລາໃດ. ໂດຍ ກໍຂໍຂອບໃຈນຳຄວາມອະນຸເຄາະຂອງທ່ານອາຈານ ແລ້ວກໍຂໍຂອບໃຈນຳທຸກໆທ່ານທີ່ໄດ້ສະແດງຄວາມເຫັນ ໄດ້ຊ່ອຍກັນເພີ່ມເຕີມເນາະ, ກໍເປັນຊັບສິນທີ່ວ່າເຮົາສາມາດຊ່ອຍກັນໄດ້ໃນຂະນະທີ່ເຮົາເປັນມະນຸດ ກໍຄືຄວາມເຂົ້າໃຈ, ຄວາມຮູ້ແຈ້ງເຫັນຈິງ, ກໍບໍ່ມີຫຍັງທີ່ຈະປະເສີດໄປກວ່ານີ້ເນາະ. ໂດຍ ຂ້ານ້ອຍກໍຂໍສະແດງຄວາມເຫັນສ່ວນໂຕ ແລ້ວກໍຂໍສະແດງຄວາມຂອບໃຈມານຳທ່ານອາຈານ ແລະ ທຸກໆທ່ານ ປະມານສ່ຳນີ້ເນາະ. ໂດຍ ຂໍເຊີນທ່ານອື່ນເຈົ້າ. ໂດຍ ມີທ່ານອື່ນບໍ່ເຈົ້າທີ່ຈະ ຂອບໃຈເອື້ອຍ. ເຈົ້າ ມື້ນີ້ກະ ໂອ້ຍ ເປັນສິ່ງທີ່ງົດງາມອີ່ຫຼີ, ກໍຕ້ອງຂໍກາບຂອບພະຄຸນ ແລ້ວກະອະນຸໂມທະນານຳນ້ອງພົງ ແລ້ວກະນ້ອງເສັງຫຼາຍໆ ທີ່ໄດ້ນຳເລື່ອງນີ້ ຍົກເລື່ອງນີ້ຂຶ້ນມາຫັ້ນນະ, ເພາະວ່າພວກເຮົາກໍຍັງຢູ່ໃນການສົນທະນາເລື່ອງຈິດສຸດທ້າຍຢູ່ນັ້ນເນາະ. ລະມື້ນີ້ອາຈານເພິ່ນເປັນຫົວຂໍ້ທີ່ແບບວ່ານຳໃຫ້ພວກເຮົາໄດ້ເຫັນອີ່ຫຍັງຫຼາຍໆນັ້ນນະ ຈາກທີ່ທ່ານອາຈານເພິ່ນອະທິບາຍມາ ລະມັນເຮັດໃຫ້ເຮົາເກີດຄວາມໄຕ່ຕອງຂຶ້ນມາເດ້ວ່າ ໂອ້ຍ ທຸກຢ່າງມັນຢູ່ຕອນນີ້ ຢູ່ໝ່ອງນີ້ ຢູ່ດຽວນີ້ນີ້ແຫຼະ. ລະບາງຄົນກໍຄືຊິຄິດຫົວຂວັນໝູ່ເຮົາເນາະ ໂອ້ຍ ມາເວົ້າເລື່ອງຕາຍ ມາເວົ້າເລື່ອງຈິດສຸດທ້າຍກັນ ມັນໂສກັນອີ່ຫຍັງນັ້ນນະ. ແຕ່ວ່າກາຍເປັນວ່າສິ່ງທີ່ທ່ານອາຈານນຳມາອະທິບາຍ ຫຼືວ່າຫົວຂໍ້ທີ່ນ້ອງຍົກມາໃຫ້ທ່ານອາຈານມາອະທິບາຍໃຫ້ໝູ່ເຮົາຟັງນີ້ ເປັນເລື່ອງທີ່ໝູ່ເຮົາຊິຈະຕ້ອງເຈີ ແລະ ຈິງໆມັນກໍເກີດຂຶ້ນຢູ່ຄູ່ຂະນະ ແລະ ເປັນເລື່ອງທີ່ເຮັດໃຫ້ເຮົານີ້ ພໍຟັງອາຈານເພິ່ນແລ້ວ ທ່ານອາຈານເພິ່ນແລ້ວນີ້ ມັນສະດຸດໃຈ ວ່າມັນສະດຸ້ງ ວ່າມັນ ຫ້ວຍ ມັນປະໝາດບໍ່ໄດ້ກັນເລີຍຕົວະນີ້ລະ. ທັງທີ່ເຮົາກໍວ່າຈັ່ງຊີ້ຊື່ໆ ແຕ່ວ່າມັນກໍປະໝາດກັນຢູ່ວ່າ ເຮົາຊິໄປຍາມໃດກໍໄດ້. ລະຕານີ້ ໄອ້ຈິດທີ່ມັນເກີດເລັວຂະໜາດທີ່ອາຈານວ່າ ເພິ່ນໃຫ້ເຮົາດີດນິ້ວນີ້ ມັນແສນໂກດກັບຂະໜາດນີ້ ໝາຍຄວາມວ່າເຮົາບໍ່ຮູ້ເລີຍ ເຮົາບໍ່ມີທາງຊິຮູ້ເລີຍ. ແມ້ກະທັ່ງເຮົາເວົ້າກັນຢູ່ນີ້ນີ້ ກຳລັງວ່າເວົ້າທຳມະນີ້ ຈິດເຮົາຂະນະໃດມັນໃນແສນໂກດກັບຂະນະ ເພິ່ນຊິແວບໄປໝ່ອງໃດຫັ້ນນະ ເປັນເລື່ອງທີ່ບໍ່ປະໝາດ ສາມາດບໍ່ປະໝາດໄດ້. ແຕ່ວ່າຄຳຄືອາຈານເພິ່ນວ່າ ເພິ່ນເໝືອນທຸກຢ່າງມັນເກີດຢ່າງລວດເລັວ ແຕ່ວ່າພະອະລະຫັນຕະສຳມາສຳພຸດທະເຈົ້ານີ້ ເພິ່ນເອົາມາອະທິບາຍ ຄ່ອຍເປັນສະໂລໂມຊັນມາໃຫ້ພວກເຮົາ ແຕກອອກມາ ກະຈາຍອອກມາໃຫ້ເຮົາເຫັນວ່າມັນຊ້າໆ ຄັນມັນຊ້າໆລົງເປັນຈັ່ງຊີ້ເດີ ວ່າຊັ້ນ. ອາຈານເພິ່ນໄລ່ມາໝົດແນວມັນຊິ ຕັ້ງແຕ່ວ່າສະມະນະເປັນຈັ່ງໃດ ຄືນ້ອງພົງສະຫຼຸບໄດ້ດີອີ່ຫຼີວ່າ ນີ້ເຫັນບໍ່ ມັນເກີດຢູ່ຈັ່ງຊີ້ນະ ລະເຫັນບໍ່ ເຮົາເທິງກຳລັງເຮັດຢູ່ດຽວນີ້ນີ້ ສະມະນະເກີດຢູ່ນີ້ ບໍ່ວ່າດີຫຼືບໍ່ດີນີ້ ເຂົາຕຽມໄວ້ແລ້ວນະ ຂະນະຈິດໜຶ່ງນີ້ ຊິໃຫ້ຜົນໃນຊາດນີ້ລະ. ເພາະສະນັ້ນນີ້ ອັນຕາບໃດທີ່ເຮົາຍັງມີຊີວິດຢູ່ ໜຶ່ງນີ້ຍັງຊິມາໃຫ້ຕາມເຮົາລະ ຈັກວ່າຍາມໃດຍາມໜຶ່ງ ແຕ່ຊາດນີ້ຊິເຈີແນ່ນອນ ຄັນບໍ່ເຈີກໍແລ້ວໄປ ວ່າຊັ້ນຊະ ໃນຊາດນີ້. ແຕ່ວ່າ 2 ເຖິງ 6 ພຸ້ນ ເພິ່ນຊິໄປຖ້າແລ່ນຄືໝາໄລ່ເຮົາຢູ່ເດ້ ຈອບແນມໃດມັນຊິຮອດເວລາກໍຊິມາກັດເຮົາ. ແຕ່ວ່າ 7 ນັ້ນ ຊາດໜ້າເຈີແນ່ນອນ ຈັກແມ່ນຫຍັງລະ ແຕ່ວ່າເຈີ. ອັນນີ້ສະສົມຢູ່ດຽວນີ້ ເປັນເລື່ອງທີ່ປະໝາດບໍ່ໄດ້ເລີຍ ເປັນເລື່ອງທີ່ ໂອ້ຍ ອັນເປັນບຸນຫຼາຍໄດ້ມາຟັງມື້ນີ້ ແລ້ວກະແມ່ນພວກເຮົາຄັນໄດ້ໄປຟັງໄປທົບທວນອີກ ກະຊິເປັນບຸນອີກຫຼາຍ. ແລ້ວກະອີກຢ່າງໜຶ່ງນີ້ ອັນມື້ນີ້ມັນກະຊິເດິກແລ້ວເນາະ ແຕ່ວ່າຂະນ້ອຍນີ້ກະຊິມີເລື່ອງລາວຊິມາເລົ່າໃຫ້ຟັງຢູ່ ເລື່ອງນີ້ລະ ເລື່ອງມັນສືບເນື່ອງກັນຢູ່ນັ້ນນະ ແຕ່ວ່າກະຄືຊິມາຕໍ່ວ່າ ບາງຜູ້ເຮັດບຸນ ຫຼືວ່າຂະນະຈິດສຸດທ້າຍທີ່ມັນເກີດ ບາງຄົນນີ້ເຮົາເຮັດບຸນນຳແລ້ວ ເຂົາກໍບໍ່ຮູ້ເດ້ ຈັ່ງຊີ້ນະ ມັນຊິແມ່ນໂອກາດເຮັດບຸນຫຍັງນຳບໍ່ ຈັ່ງຊີ້ນະ ຄືອາຈານເພິ່ນເວົ້າຈັ່ງຊີ້ລະ ມັນໄລ່ໃສ່ກັນໄດ້ໝົດເລີຍ ລະກ່ຽວຂ້ອງກັນໄປໝົດ. ພວກເຮົາຢູ່ໃກ້ໆຈິດສຸດທ້າຍກັນໝົດທຸກຂະນະທຸກນາທີ. ອັນນີ້ກະຕ້ອງກາບຂອບພະຄຸນ ອະນຸໂມທະນາກັບທ່ານອາຈານຫຼາຍໆ ຂະນ້ອຍມື້ນີ້ ລະກະຂໍອະນຸໂມທະນານຳນ້ອງພົງກັບນ້ອງເສັງອີກເທື່ອໜຶ່ງ ທີ່ໄດ້ນຳເລື່ອງນີ້ຂຶ້ນມາ ລະກະ ໂອ້ຍ ໄດ້ເປັນບຸນອີ່ຫຼີໄດ້ຟັງມື້ນີ້ ຂະນ້ອຍກະຊິມີສ່ຳນີ້ເຈົ້າ. ນ້ອງເສັງວ່າຈັ່ງໃດບໍ່ເນາະ? ຂອບໃຈເອື້ອຍຫຼາຍໆເຈົ້າ. ເອື້ອຍກ່າວໄດ້ມ່ວນ ເອື້ອຍກ່າວໄດ້ແບບເປັນກຳລັງໃຈທີ່ດີ ເປັນຊັດເຈນເຈົ້າ. ຂອບໃຈເອື້ອຍຫຼາຍໆ. ຂອບໃຈນ້ອງພົງເຈົ້າ ຂອບໃຈ ຖືວ່າເປັນປະໂຫຍດຫຼາຍນ້ອງພົງ. ຂອບໃຈແທ້ໆເຈົ້າ ທີ່ເຮັດໃຫ້ແບບມັນມີສິ່ງປະເສີດເກີດຂຶ້ນໃນຂະນະທີ່ເຮົາສົນທະນາກັນຕະຫຼອດ. ຂອບໃຈອ້າຍຈູຈີທີ່ວ່າແບບໃຫ້ອັນຄວາມແບບວ່າສົນທະນາເພື່ອໃຫ້ເກີດຄວາມເຂົ້າໃຈເພີ່ມຂຶ້ນຫັ້ນນະ. ຂອບໃຈຫຼາຍ. ຂອບໃຈພີ່ນ້ອງໃນກຸ່ມທຸກຄົນທີ່ວ່າມາໃຫ້ກຳລັງໃຈກັນ ເຂົ້າມາຮ່ວມ ເຂົ້າມາໃຫ້ກຳລັງໃຈກັນ. ກາບຂອບໃຈຂອງອາຈານທັງສອງເຈົ້າ. ແລ້ວເວລາມັນອອກມາແລ້ວ ແຕ່ວ່າເສັງກໍຢາກເວົ້ານະ ຂໍເວລາຕື່ມໜ້ອຍໜຶ່ງເດີ. ເສັງເຫັນວ່າຈິດສຸດທ້າຍນະ ບໍ່ມີຫຍັງເປັນຕາຢ້ານ ບໍ່ມີຫຍັງໜ້າຢ້ານກົວຈັກໜ້ອຍເລີຍ ເພາະມັນກໍບໍ່ມີເຮົາເດເນາະ. ຈິດສຸດທ້າຍບໍ່ມີຫຍັງເປັນຕາຢ້ານ ເພາະວ່າຫົນທາງເຮົາກໍຮູ້ແລ້ວເດ ວ່າຈະເຮັດແນວໃດ ຈິດສຸດທ້າຍຈຶ່ງຈະບໍ່ເປັນຕາຢ້ານ ຈຶ່ງບໍ່ມີຫຍັງໜ້າຢ້ານກົວເລີຍ. ແຕ່ວ່າໃນຄຳທີ່ວ່າບໍ່ຢ້ານກົວນີ້ ຄືຕ້ອງບໍ່ປະໝາດພ້ອມຫັ້ນນະ. ເຮົາກໍຮູ້ແລ້ວວ່າເຮົານີ້ຫຼົງຜິດວ່າສົມມຸດບັນຍັດນີ້ແມ່ນເຮົາ ຄືຕາມຟັງທີ່ທ່ານອາຈານມານະ ເສັງຈະສະຫຼຸບມື້ນີ້ ຄືບໍ່ມີຫຍັງເປັນຕາຢ້ານສຳລັບຈິດສຸດທ້າຍ. ຄືການທີ່ວ່າສະສົມ ມັນຈະອອກມາຈິດສຸດທ້າຍ ແມ່ນເຮົາສະສົມ ບໍ່ແມ່ນແຕ່ພົບນີ້ ແຕ່ພົບໃດ ອະສົງໄຂ ຫຼືແຕ່ພົບປາງກ່ອນ ຈະໄລ່ມາຕາມຄືໝາໄລ່ມາ ແລ້ວບໍ່ຮູ້ວ່າຊິທັນຕອນໃດ. ບໍ່ແມ່ນວ່າເຮົາສະສົມແຕ່ພົບນີ້ ເຮົາສະສົມແຕ່ພົບໃດ ບໍ່ຮູ້ມັນຊິອອກມາ. ແຕ່ວ່າມັນກໍບໍ່ໄດ້ເປັນຕາຢ້ານເລີຍ ຈິດສຸດທ້າຍ ເພາະວ່າເຮົາຈະບໍ່ປະໝາດຫັ້ນນະ. ເຮົາຮູ້ຫົນທາງແລ້ວ ເຮົາຮູ້ຫົນທາງແລ້ວ ແລ້ວກໍບໍ່ມີຫົນທາງລັດອີກ ແຕ່ວ່າມີຫົນທາງຕົງ ເຊິ່ງພວກເຮົາຮູ້ຮຽບຮ້ອຍແລ້ວ ຕາມພະພຸດທະເຈົ້າເພິ່ນບັນຍັດໄດ້ບອກເຮົາໄວ້ແລ້ວ ກໍຄືຟັງ ແລະ ໄຕ່ຕອງ ຄືເຮົາຮູ້ວ່າເຮົາຫຼົງຜິດນະ ສົມມຸດບັນຍັດນີ້ແມ່ນເຮົາ ແລ້ວບັດນີ້ເຮົາກໍມາມີສະຕິລະລຶກຮູ້ ມີສະມາທິວ່າເຮົານີ້ກຳລັງສະສົມແສງສະຫວ່າງຈະອອກຈາກວົງຈອນນີ້ ວຽນວ່າຍຕາຍເກີດນີ້ ໃຫ້ໄດ້ດ້ວຍການເຮັດຕາມພະພຸດທະເຈົ້າບອກ ຄືວ່າຟັງແລ້ວໄຕ່ຕອງ ໄຕ່ຕອງໃຫ້ທຸກຂະນະ ທຸກຂະນະໃຫ້ຮູ້ວ່າມີການເກີດດັບ ສຸກເກີດກະດັບ ທຸກເກີດກະດັບ ທຸກກະທົບສຳຜັດນີ້ມັນເກີດແລ້ວກະດັບ ແລ້ວກະໝົດໄປ ກໍຄືຄຳວ່າສັກແຕ່ໄດ້ຍິນ ສັກແຕ່ໄດ້ເຫັນ ສັກແຕ່ກະທົບສຳຜັດ ລະສັກແຕ່ເຮັດຈັ່ງຊັ້ນຫັ້ນລະກະໝົດໄປ ບໍ່ມີເຮົາ. ເພາະທຸກຢ່າງເຮົາກໍບັງຄັບບັນຊາບໍ່ໄດ້ ເກີດຂຶ້ນແລ້ວກະໝົດ ເກີດຂຶ້ນແລ້ວກະໝົດ. ລະເຮົາໄຕ່ຕອງໃຫ້ເຖິງ ໃຫ້ຮູ້ສະພາວະທຳຕາມຄວາມເປັນຈິງນີ້ໄດ້ ຄືພະພຸດທະເຈົ້າສອນວ່າຕ້ອງໄຕ່ຕອງ ຕ້ອງຟັງ ຄືເຮົາກຳລັງເຮັດກັນຢູ່ ສົນທະນາທຳອັນເປັນມົງຄຸນ ອັນເປັນປະເສີດນີ້ ເຮັດໃຫ້ເຂົ້າເຖິງສະພາວະນັ້ນ ເຮົາກຳລັງເຮັດກັນຢູ່ ເຊິ່ງວ່າບໍ່ມີຫຍັງເປັນຕາຢ້ານ ເພາະວ່າພວກເຮົາບໍ່ໄດ້ປະໝາດ ພວກເຮົາເຮັດທຸກຂະນະ ແລ້ວກໍລະລຶກຮູ້ຕະຫຼອດວ່າເຮົາກຳລັງຈະອອກຈາກ ເຮັດແສງສະຫວ່າງອອກຈາກວັດຕະນີ້ຫັ້ນນະ ມີສະຕິຢູ່ຕະຫຼອດ ຈຶ່ງໃຊ້ຄຳວ່າບໍ່ເປັນຕາຢ້ານ. ຖ້າບໍ່ປະໝາດ ມີສະຕິ ມີສະມາທິໃນການເຮັດນີ້ແມ່ນເອີ້ນວ່າບໍ່ມີຫຍັງຢ້ານເລີຍ ທີ່ຈະເດີນທາງໄປຈຸດສຸດທ້າຍທຸກຂະນະ ທຸກຂະນະນະ. ຈິດສຸດທ້າຍເຮົານະ ຈະອອກຈາກວົງຈອນນີ້ໄດ້ແນ່ນອນ ໂດຍທີ່ການເຮົາເດີນຕາມຄຳຂອງພະພຸດທະເຈົ້າທີ່ວ່າ ໄຕ່ຕອງ ຟັງແລະໄຕ່ຕອງທຸກຂະນະ. ໄຕ່ຕອງນັ້ນບໍ່ແມ່ນເຮົາໄຕ່ຕອງ, ໄຕ່ຕອງກໍເປັນທຳມະ, ແຕ່ໄຕ່ຕອງສະສົມຄວາມເຂົ້າໃຈຖືກທີ່ວ່າເກີດດັບ ເກີດດັບນັ້ນກະບໍ່ແມ່ນເຮົາສະສົມ. ຕົງນີ້ເຮົາກໍຕ້ອງໄດ້ລະວັງທຸກຂະນະຄືກັນວ່າ ໃຫ້ເກີດປັນຍາຄວາມເຂົ້າໃຈຖືກວ່າບໍ່ແມ່ນເຮົາ. ເຊິ່ງວ່າເສັງກໍເລີຍກ່າວວ່າມັນບໍ່ເປັນຕາຢ້ານ, ເພາະເສັງສະຫຼຸບມາວ່າບໍ່ເປັນຕາຢ້ານ ເພາະວ່າເຮົາຮູ້ຫົນທາງ, ຫົນທາງຮຽບຮ້ອຍ. ຖ້າຫາກວ່າເສັງກ່າວຜິດຈັ່ງໃດກໍຂໍອະໄພ, ແຕ່ໃນຄວາມເຂົ້າໃຈຂອງເສັງ ຂອງຂ້ານ້ອຍຫັ້ນ ແບບວ່າຟັງມານີ້ແມ່ນວ່າຈິດສຸດທ້າຍບໍ່ມີຫຍັງໜ້າຢ້ານກົວເລີຍ, ມີແຕ່ວ່າເຮົາບໍ່ປະໝາດເທົ່ານັ້ນ. ເຮົາເຮັດທຸກຂະນະໃຫ້ດີທີ່ສຸດ, ພິຈາລະນາທຸກຂະນະ ທຸກຂະນະໂດຍຄວາມບໍ່ປະໝາດວ່າບໍ່ມີເຮົາ ອີ່ຫຍັງເກີດຂຶ້ນກໍໝົດ, ອີ່ຫຍັງເກີດຂຶ້ນກໍໝົດ. ກິເລດກະອະກຸສົນ ຫຼືວ່າທຸກ ຫຼືວ່າສຸກ ອີ່ຫຍັງທຸກຢ່າງເກີດຂຶ້ນແລ້ວກໍໝົດ. ຄືເຮົາໃຫ້ຮູ້ວ່າມັນຈະບໍ່ເສົ້າໝອງເລີຍ ຖ້າເຮົາບໍ່ຕິດຂ້ອງ, ເຮົາເຫັນຕາມຄວາມເປັນຈິງແລ້ວ ຈິດສຸດທ້າຍເຮົາກະອອກຈາກວົງຈອນວັດຕະວຽນວ່າຍຕາຍເກີດໄດ້ແນ່ນອນ ໂດຍການທີ່ພວກເຮົາກຳລັງເຮັດກັນຢູ່ນີ້. ຖືວ່າຂອບໃຈທຸກທ່ານ, ຂອບໃຈທຸກຄົນ, ກາບຂອບໃຈທ່ານອາຈານ. ສຸດທ້າຍກໍຂໍເອື້ອຍຫາເຮົາແຜ່ເມດຕາເນາະເອື້ອຍເນາະ. ຂອບໃຈຫຼາຍໆເຈົ້າ, ສາທຸ ສາທຸ ສາທຸ. ເຈົ້າ, ກາບຂອບພະຄຸນ ແລະ ກະອະນຸໂມທະນາເນາະ ນຳທ່ານອາຈານ ແລະ ກະພີ່ໆນ້ອງໆທຸກທ່ານມື້ນີ້. ແລະ ກ່ອນພວກເຮົາຊິແຍກຍ້າຍກັນໄປເນາະ, ກະຂໍພວກເຮົາຮ່ວມກັນກາບນອບນ້ອມແດ່ອົງສົມເດັດພະສຳມາສຳພຸດທະເຈົ້າ ຜູ້ເປັນພະອະລະຫັນ ຕັດສະຮູ້ຊອບໄດ້ໂດຍພະອົງເອງ, ຜູ້ເຖິງພ້ອມດ້ວຍວິຊາ ແລະ ຈະລະນະ, ຜູ້ສະເດັດໄປດີແລ້ວ, ຜູ້ຮູ້ແຈ້ງໂລກ, ເປັນຄູຜູ້ຝຶກບຸລຸດທີ່ສົມຄວນຝຶກໄດ້ຢ່າງບໍ່ມີໃຜຍິ່ງກວ່າ, ຜູ້ເປັນສາສະດາຂອງເທວະດາ ແລະ ມະນຸດທັງຫຼາຍ, ຜູ້ຈຳແນກແຈກແຈງພະທຳອັນປະເສີດ, ກາບນອບນ້ອມແດ່ພະທຳຄຳສອນທີ່ພະອົງຊົງເຄົາລົບບູຊາ, ເປັນທຳທີ່ຜູ້ສຶກສາ ແລະ ປະຕິບັດເພິ່ງປາກົດຊັດໄດ້ດ້ວຍຕົວເອງ. ກາບນອບນ້ອມແດ່ໝູ່ພະອະລິຍະສົງອົງຄະເຈົ້າທັງຫຼາຍ, ຜູ້ປະຕິບັດເພື່ອກຳຈັດລາຄະ, ຜູ້ປະຕິບັດເພື່ອກຳຈັດໂທສະ, ຜູ້ປະຕິບັດເພື່ອກຳຈັດໂມຫະ, ຕັດສະຮູ້ອະລິຍະສັດຈະທຳຕາມພະຜູ້ມີພະພາກເຈົ້າ, ດ້ວຍອຳນາດຂອງຄຸນພະລັດຕະນະໄຕ, ຂໍສັດທັງຫຼາຍທີ່ເປັນເພື່ອນທຸກ ເກີດແກ່ເຈັບຕາຍດ້ວຍກັນທັງໝົດທັງສິ້ນ, ຈົ່ງເປັນສຸກເປັນສຸກເຖີດ, ຢ່າໄດ້ມີເວນແກ່ກັນແລະກັນເລີຍ, ຢ່າໄດ້ບຽດບຽນເຊິ່ງກັນແລະກັນເລີຍ, ຢ່າໄດ້ມີຄວາມທຸກກາຍທຸກໃຈເລີຍ. ຂໍສັດທັງຫຼາຍມີຄວາມສຸກກາຍສຸກໃຈ, ຮັກສາຕົນໃຫ້ພົ້ນຈາກທຸກໄພທັງສິ້ນເທີ້ນ. ຂ້າພະເຈົ້າທັງຫຼາຍ ຂໍອຸທິດສ່ວນກຸສົນທີ່ໄດ້ກະທຳມາແລ້ວນີ້ ແກ່ພໍ່ແມ່, ປູ່ຍ່າຕາຍາຍ, ຄູບາອາຈານ ແລະ ຜູ້ມີພະຄຸນຂອງຂ້າພະເຈົ້າທັງຫຼາຍ, ທັງໃນປັດຈຸບັນ ແລະ ອະດີດອະນັນຕະຊາດ, ແກ່ຍາດພີ່ນ້ອງມິດສະຫາຍທີ່ລ່ວງລັບໄປແລ້ວ, ຕະຫຼອດທັງເທວະດາ ແລະ ອະມະນຸດທັງຫຼາຍ. ຂໍທ່ານທັງຫຼາຍມີຈິດໂສມະນັດ ແລະ ອະນຸໂມທະນາໃນສ່ວນກຸສົນເຫຼົ່ານີ້ດ້ວຍເທີ້ນ. ກາບຂອບພະຄຸນ ແລະ ອະນຸໂມທະນາກັບທ່ານອາຈານທັງສອງ ແລະ ພີ່ໆນ້ອງໆທຸກທ່ານ. ສາທຸ ສາທຸ ສາທຸຄ່ະ. ອະນຸໂມທະນາບຸນກັບສູ່ຜູ້ທຸກຄົນເດີ. ພໍ້ກັນໃໝ່. ສຳບາຍດີ.